ຜູ້ໃດເຂົ້າມາກໍຝາກທັກທາຍແດ່ເດີ ຝາກທັກທາຍສະບາຍດີກັນແດ່. ຖ້າອີກຈັກໜ່ອຍເນາະ ໃຫ້ອັນຄົນເຂົ້າມາອີກຈັກໜ່ອຍກ່ອນ. ຄິດວ່າມື້ນີ້ຫຼາຍຄົນກໍຄືຊິອັນເບິ່ງໄລຟ໌ສົດທາງເຟສບຸກຂອງນາງໜອມຫັ້ນລະເນາະ. ກະຂ້ອຍກະຖ້າເບິ່ງຄືກັນ ຂ້ອຍກະເບິ່ງ ຂ້ອຍກະໃຊ້ເຟສບຸກສຳຮອງຂອງຂ້ອຍຫັ້ນໄປເບິ່ງ ເພາະວ່າເຟສບຸກຂອງຂ້ອຍຫັ້ນລາວບລັອກ ເຟສບຸກໂຕນີ້ຂອງຂ້ອຍນີ້ລາວບລັອກຂ້ອຍອີກລະເທື່ອໜຶ່ງເນາະ. ກໍເລີຍວ່າໄດ້ໃຊ້ເຟສບຸກສຳຮອງຫັ້ນເຂົ້າໄປເບິ່ງເນາະ ແຕ່ສຸດທ້າຍແລ້ວ ມັນກໍບໍ່ໄດ້ຫຍັງເລີຍຈາກອັນໄລຟ໌ນັ້ນເນາະ ບໍ່ໄດ້ຫຍັງເລີຍຈາກໄລຟ໌ນັ້ນ. ມັນບໍ່ສາມາດຢືນຢັນໄດ້ເລີຍວ່າ ໂຕນາງໜອມນີ້ນະ ລາວບໍ່ໄດ້ຍັກຍອກເງິນບໍລິຈາກ ເງິນ 335 ລ້ານນັ້ນ ທີ່ລາວອ້າງວ່າເປັນເງິນລາວ ລາວບໍ່ມີຫຼັກຖານເລີຍວ່າເງິນນັ້ນຫັ້ນນະ ແມ່ນຂອງລາວເນາະ. ເພາະວ່າຫຍັງ? ເພາະວ່າລາວບໍ່ເຄີຍເປີດສະເຕດເມັນໃຫ້ເຮົາເບິ່ງກ່ອນ. ຖ້າສົມມຸດວ່າລາວຫາກຢືນຢັນແທ້ວ່າເງິນ 335 ລ້ານນັ້ນນະ ແມ່ນເງິນຂອງລາວ ລາວຈະຕ້ອງເອົາສະເຕດເມັນມາໂຊແບບນີ້ນີ້. ອັນນີ້ຂ້ອຍຊິໂຊສະເຕດເມັນໃຫ້ພວກເຈົ້າເບິ່ງເດີ. ອັນນີ້ສະເຕດເມັນມັນເປັນແນວນີ້ເນາະ ເຫັນບໍ່? ມັນຈະເປັນແບບນີ້ ສະເຕດເມັນ ມັນຈະມີບອກອີກວ່າ ວັນທີເທົ່າໃດ ຫາວັນທີເທົ່າໃດນີ້. ອັນນີ້ມັນຊິມີເນາະ ມັນຊິມີບອກວ່າ ພວກເຈົ້າເຫັນບໍ່? ວັນທີ 1 ເດືອນ 11 2025 ຫາວັນທີ 4 ເດືອນ 5 ປີ 2026 ນີ້ ມັນຊິບອກແບບນີ້. ແລະ ແບບນີ້ໃນສະເຕດເມັນມັນຊິບອກອີກນີ້ວ່າ ມັນມີຈັກໜ້ານີ້ ມັນຊິບອກວ່າສະເຕດເມັນນີ້ມີ 97 ໜ້າ ເຫັນບໍ່? ອັນນີ້ແມ່ນສະເຕດເມັນໜ້າທຳອິດເດີ. ແລ້ວມັນຈະມີເງິນຢູ່ຫັ້ນ ມັນຈະມີເງິນຢູ່ໃນສະເຕດເມັນຫັ້ນ ໃຫ້ເຮົາຮູ້ວ່າ ວັນທີ 1 ເດືອນ 11 2025 ນີ້ນະ ເຮົາມີເງິນຄ້າງຢູ່ໃນບັນຊີເຮົາຫັ້ນເທົ່າໃດນີ້ ມັນຊິໃຫ້ເບິ່ງນີ້ ນີ້ເດີ ໃຫ້ເຈົ້າເບິ່ງເດີ. ອັນນີ້ແມ່ນເງິນທີ່ຄ້າງຢູ່ໃນບັນຊີຫັ້ນແມ່ນ 181 ລ້ານ 7 ແສນຫວາ 770 ພັນກີບເນາະ. ນີ້ມັນຈະເຫັນແບບນີ້ເລີຍ ສະເຕດເມັນໜ້າທຳອິດ ມັນຈະເຫັນຢູ່ແບບນີ້ເລີຍເນາະ ມັນຈະເຫັນຢູ່ແບບນີ້ເລີຍ. ມັນຈະເຫັນວ່າເຮົານະໄປຂໍສະເຕດເມັນຈາກວັນທີໃດ ຫາວັນທີໃດເນາະ. ແລ້ວສະເຕດເມັນ ໜ້າຂອງສະເຕດເມັນນີ້ ມັນກໍຊິບອກຈຳນວນເງິນຢູ່ຫັ້ນເລີຍ. ລຸງຕົງເຕັ້ງ ເຈົ້າເຂົ້າໃຈໃນສິ່ງທີ່ຂ້ອຍອະທິບາຍບໍ່? ສະບາຍດີ. ສຽງຂ້ອຍກໍຢ່າ ບໍ່ເປັນຫຍັງ. ເຈົ້າໄດ້ຍິນຂ້ອຍອະທິບາຍບໍ່? ເອີ ໄດ້ຍິນໜ້ອຍໜຶ່ງ ເວົ້າຕໍ່ໂລດ. ແຕ່ວ່າສຽງເຈົ້າບໍ່ຢາກນັ້ນປານໃດເນາະ. ມັນຈະເຫັນເລີຍ ໃບທຳອິດນີ້ນະ ພຽງແຕ່ລາວຫັ້ນເອົາສະເຕດເມັນ ໂອ້ຕາຍ ພຽງແຕ່ລາວເອົາສະເຕດເມັນໃບທຳອິດນີ້ນະ ອອກມາໃຫ້ເຮົາເບິ່ງ ທຸກຢ່າງຈົບ ວ່າເງິນ 335 ລ້ານຫັ້ນນະ ແມ່ນເງິນລາວແທ້ ແມ່ນບໍ່? ແຕ່ວ່າລາວບໍ່ເອົາມາໃຫ້ເຮົາເບິ່ງ ສະນັ້ນລະເຮົາບໍ່ຮູ້ເລີຍວ່າເງິນ 335 ລ້ານຫັ້ນນະ ແມ່ນເງິນລາວ. ເຂົາມີແຕ່ເອົາສະເຕດເມັນຫັ້ນມາກອງໄວ້ເນາະ ກອງໄວ້ທາງໜ້າ ລະບໍ່ໃຫ້ເຮົາເບິ່ງ. ແຕ່ເຖິງປານນັ້ນກໍຕາມ ລາວບໍ່ໃຫ້ເບິ່ງ ແຕ່ມັນກໍພິສູດໄດ້ ດັ່ງທີ່ທຸກຄົນ ອັນທີ່ວ່າ ອັນໄປອ່ານຢູ່ໃນອັນເຟສບຸກຂ້ອຍຫັ້ນເນາະ ທີ່ຂ້ອຍຂຽນຫັ້ນນະ. ອັນນີ້ຂ້ອຍຊິໃຫ້ເບິ່ງກໍໄດ້ເດີ ໂຕນີ້ ທີ່ວ່າຂ້ອຍໄປຂຽນຫັ້ນ ຈັ່ງຊີ້ເນາະ ໂຕນີ້ນີ້ທີ່ຂ້ອຍຂຽນຫັ້ນ ຄືໂຕນີ້ນີ້ ອັນນີ້ໃຫ້ທຸກຄົນເບິ່ງເລີຍນີ້ ໃຫ້ທຸກຄົນເບິ່ງທີ່ຂ້ອຍໂພສລົງເຟສບຸກຂອງຂ້ອຍລ່າສຸດຫັ້ນ. ອັນນີ້ນີ້ມັນຢືນຢັນ ມັນເປັນສະເຕດເມັນໜ້າສຸດທ້າຍ ທີ່ວ່ານາງໜ່ອມລາວໄດ້ເຄີຍເອົາມາເປີດເຜີຍໃນແຕ່ກີ້ນີ້ເດ້. ມັນບອກຢູ່ນີ້ເດ້ ໃຫ້ພວກເຈົ້າເບິ່ງເດີ. ມັນບອກວ່າ ຍອດເງິນທີ່ຍົກມາ 6 ລ້ານກວ່າກີບ ນີ້ແຫຼະ ໂຕນີ້ນີ້ແຫຼະ ທີ່ມັນບອກວ່າເງິນທີ່ລາວໄປຂໍສະເຕດເມັນ ກ່ອນທີ່ລາວຈະຮັບບໍລິຈາກວັນທີ 6 ເດືອນ 6 2026 ຫັ້ນນະ ໂຕນີ້ແຫຼະຄືເງິນທີ່ມັນຄ້າງຢູ່ໃນບັນຊີຫັ້ນ. ເລື່ອງນີ້ພວກເຈົ້າສາມາດຖາມກັບທະນາຄານໄດ້ເລີຍ. ຜູ້ໃດທີ່ວ່າເຮັດວຽກຢູ່ທະນາຄານ ຫຼືພວກເຈົ້າໄປຖາມທະນາຄານ ບໍ່ວ່າຈະເປັນ ອັນນີ້ມັນເປັນສະເຕດເມັນຂອງທະນາຄານ BCL One ພວກເຈົ້າສາມາດໄປຖາມ BCL One ໄດ້ເລີຍ. ຄັນວ່າບໍ່ເຊື່ອຄວາມຂ້ອຍ ສະແດງວ່ານາງໜ່ອມນີ້ລາວຕົວະເຮົາ ວ່າເງິນທີ່ຄ້າງຢູ່ໃນບັນຊີລາວຫັ້ນນະ 335 ລ້ານຫັ້ນນະ ບໍ່ແມ່ນ. ຄວາມຈິງເງິນລາວມີແຕ່ 6 ລ້ານກວ່າທີ່ຄ້າງຢູ່ໃນບັນຊີ. ແມ່ນບໍ່? ອັນຂ້ອຍໄດ້ຍິນແວ່ວໆວ່າ ມີບາງຄົນວ່າໄດ້ຍິນ ຫຼືວ່າເຄີຍໄດ້ເຫັນຕອນລາວໄລຟ໌ສົດບໍ ຫຼືລົງຄລິບອີ່ຫຍັງສັກຢ່າງນີ້ແຫຼະ ລາວຈະບອກຈຳນວນເງິນຕອນທຳອິດວ່າ ກ່ອນຊິເອົາເງິນມາບໍລິຈາກ ເພາະວ່າລາວວ່າບັນຊີໂຕນີ້ແມ່ນບັນຊີທີ່ລາວບໍ່ຄ່ອຍເຄື່ອນໄຫວນະ ມັນເປັນບັນຊີທີ່ລາວບໍ່ຄ່ອຍເຄື່ອນໄຫວ ແລະກະບໍ່ໄດ້ມີ ເຂົາເອີ້ນຫຍັງເກາະ ຈຸດທີ່ວ່າເຊື່ອມກັບອັນໂທລະສັບເພື່ອໂອນອອກໂອນເຂົ້າ ເຂົາເອີ້ນວ່ານະ ບໍ່ມີ iBank ນະ ບໍ່ມີ iBank ຫຼືວ່າ Internet Banking ນະ ມັນຈະບໍ່ມີ ສະນັ້ນບໍ່ສາມາດໂອນໄດ້. ແລ້ວໄດ້ຫຼາຍຄົນເຂົາເຈົ້າກໍວ່າ ເອົ້າ ຕອນທຳອິດຄືເຫັນໃນຄລິບອອກມາແຈ້ງວ່າຍັງເຫຼືອເງິນບໍ່ຫຼາຍຢູ່ໃນບັນຊີ ເງິນ 6 ລ້ານ ເອົ້າ ແລ້ວຄັນເງິນ 6 ລ້ານ ແລ້ວເປັນຫຍັງຄື 300 ປາຍລ້ານ ເອົາມາແຕ່ໃສອີກ? ທັງໆທີ່ ສົມມຸດວ່າຈ້າງໄປເປັນພຣີເຊັນເຕີ 99 ລ້ານ ເງິນແຟນໂອນໃຫ້ 20 ລ້ານ ແລ້ວເງິນ ສົມມຸດວ່າພຣີເຊັນເຕີໂອນມາໃຫ້ຕື່ມອີກ ໜຶ່ງເຈົ້າ ສອງເຈົ້າ ອີ່ຫຍັງກໍແລ້ວແຕ່ ປົກກະຕິມັນຕ້ອງມີຫຼັກຖານການລົມກັນ ການແຊັດກັນ ເອື້ອຍຈ້າງເຈົ້າໄປເປັນພຣີເຊັນເຕີເດີ 100 ລ້ານ ກໍ 100 ລ້ານ ກໍເອົາໂຕນັ້ນອອກມາ. ເອົາຈັ່ງຊີ້ກໍໄດ້ ລຸງຕົງເຕັງ ເງິນ 99 ລ້ານທີ່ລາວອ້າງວ່າແມ່ນເງິນລາວຫັ້ນນະ ທີ່ວ່າເຂົາເຈົ້າໃຫ້ລາວເປັນຄ່າພຣີເຊັນເຕີຫັ້ນນະ ມັນກໍບໍ່ແມ່ນ ມັນກໍໂອນໃນວັນທີ 23 ເດືອນ 4 2026 ຫຼັກຖານຊັດເຈນວ່າໂອນວັນທີ ໂອນເດືອນ 4 ສະນັ້ນແລ້ວ ມັນເປັນເງິນກ່ອນທີ່ລາວຈະຮັບບໍລິຈາກ. ແມ່ນ ມັນຈະຕ້ອງເຂົ້າໃຈວ່າມັນເກືອບ 2 ເດືອນ. ແມ່ນ ມັນເດືອນ 4 ຈັ່ງຊັ້ນມັນຈະຕ້ອງເຫັນຢູ່ໃນນີ້ວ່າ 100 ປາຍລ້ານ ນີ້ມັນເຫັນແຕ່ 6 ລ້ານຢູ່ໃນສະເຕດເມັນ. ຖ້າວ່າຍອດເງິນໂຕນັ້ນຫັ້ນນະ ມັນຍັງຄ້າງຢູ່ໃນບັນຊີ ມັນກໍສາມາດເປັນໄປໄດ້ວ່າ ຖ້າລາວບໍ່ຖອນອອກ ເງິນຈຳນວນນັ້ນກໍຍັງຊິຄ້າງຢູ່ໃນບັນຊີຢູ່. ແມ່ນ ມັນຈະມີຕົວເລກຢູ່ນີ້ເລີຍນີ້ນະ ມັນຊິບອກເຮົາເລີຍນີ້ວ່າ ຍອດຍົກມານີ້ ມັນຊິບອກຢູ່ນີ້ເລີຍວ່າ 100 ປາຍລ້ານ 200 300 ປາຍລ້ານ ມັນຊິບອກຢູ່ນີ້ ແຕ່ນີ້ມັນກໍບອກພຽງແຕ່ວ່າ 6 ລ້ານ ເຊິ່ງມັນພິສູດໄດ້ເລີຍວ່ານາງໜ່ອມນີ້ລາວບໍ່ມີເງິນຢູ່ໃນບັນຊີນັ້ນຮອດ 10 ລ້ານດ້ວຍຊ້ຳ ກ່ອນທີ່ລາວຈະຮັບບໍລິຈາກ. ມີພຽງ ມີສິ່ງດຽວທີ່ລາວຢືນຢັນໄດ້ ຄືວັນທີ 6 ເດືອນ 6 2026 ແຟນຂອງລາວ ແມ່ນ 20 ລ້ານນັ້ນຕົວະ ແຟນໂອນມາ. ສະຫຼຸບແລ້ວຄືວ່າ ໃນຈຳນວນເງິນ 600 ນີ້ ອັນນີ້ລາວສະຫຼຸບຜິດອີກໄດ໋ນີ້ ອັນນັ້ນ ລາວວ່າເງິນລາວຫັ້ນນະມີ 642 ລ້ານ ບໍ່ແມ່ນ ຍອດເງິນລວມຫັ້ນນະ ມັນມີ 646 ລ້ານຢູ່ໃນນີ້ ສະແດງວ່ານາງໜ່ອມນີ້ນະ ເງິນຂອງລາວແທ້ໆຢູ່ໃນບັນຊີນີ້ນະ ມີພຽງເງິນ 26 ລ້ານກວ່າກີບ. ອັນນີ້ເອົາ ຜູ້ໃດທີ່ວ່າມີຄວາມຮູ້ເລື່ອງທະນາຄານນີ້ ເອີ້ນມັນມາຖຽງກັບຂ້ອຍເລີຍໂລດ. ຖ້າຫາກວ່າຂ້ອຍເວົ້າຜິດນີ້ນະ ຂ້ອຍຊິເສຍເງິນໃຫ້ເລີຍໂລດ. ຢາກໄດ້ 50 ລ້ານ ຢາກໄດ້ເທົ່າໃດຂ້ອຍກໍຊິໃຫ້. ເອົາສະເຕດເມັນໂຕນີ້ນະ ທີ່ນາງໜ່ອມລາວເອົາມາເປີດເຜີຍຕອນຕະກີ້ລາວເຮັດຄລິບ ລາວອອກມາອະທິບາຍຫັ້ນນະ ລາວມາອະທິບາຍເລື່ອງເງິນຫັ້ນນະ. ໄປເອົາສະເຕດເມັນໂຕນີ້ນີ້ນະ ທີ່ລາວເອົາໂພສລົງແລ້ວນີ້ ເອົາມາເລີຍໂລດ. ຄັນຂ້ອຍວ່າບໍ່ແມ່ນ ຄັນຂ້ອຍວ່າໂຈເຊຟນີ້ມຶງມົ້ວ ເອົາຄົນເຮັດວຽກຢູ່ທະນາຄານນີ້ມາລົມກັນເລີຍ. ຖ້າສົມມຸດວ່າຂ້ອຍຜິດນີ້ ຂ້ອຍຊິໂອນເງິນໃຫ້ເລີຍໂລດ. ຊິເດີມພັນເທົ່າໃດກໍ ຂ້ອຍກໍຊິເດີມພັນ. ແຕ່ຂ້ອຍວ່າບໍ່ຜິດດອກ ເພາະວ່າຄົນເຮັດວຽກຢູ່ທະນາຄານຫຼາຍຄົນ ເຂົາກໍຢືນຢັນມາແລ້ວວ່າ ສະເຕດເມັນນີ້ມັນລະອຽດແລ້ວນີ້ວ່າ ຈຳນວນເງິນນີ້ມີ 600 ມີ 600 ກວ່າລ້ານ ເງິນຄ້າງຢູ່ໃນບັນຊີ ວ່າລະ ເງິນຄ້າງຢູ່ໃນບັນຊີນີ້ນະ ມີ ກ່ອນຮັບບໍລິຈາກມີພຽງ 6 ລ້ານ ແລ້ວຄົນທີ່ໂອນມາຊ່ວຍລາວບໍລິຈາກນີ້ນະ ມີ 15,000 ກວ່າຄົນພຸ້ນໃດ໋ ໂອນມາ. ໂອ້ ເຈົ້າໝັ້ນໃຈໄດ້ຈັ່ງໃດນີ້? ນີ້ເດ້ ເຂົາຂຽນບອກສະເຕດເມັນຢູ່ນີ້ເດ້ 15,000 ກວ່າຄົນ. ໂອ້ ສະເຕດເມັນໂຕສຸດທ້າຍ ໂຕສຸດທ້າຍຂອງລາວທີ່ລາວເປີດເຜີຍຕອນນັ້ນ. ມັນຂຽນບອກໝົດ ແຕ່ມັນບໍ່ໄດ້ຂຽນບອກທື່ໆ ຄືຄົນບໍ່ໄດ້ຮຽນໜັງສືເຂົ້າໃຈວ່າ ມີຄົນໂອນເງິນມາໃຫ້ເຈົ້າ 15,314 ຄົນ ມັນບໍ່ເວົ້າຈັ່ງຊັ້ນ. ມັນເວົ້າວ່າ ລວມຍອດເຄື່ອນໄຫວເບື້ອງນີ້ ໝາຍເຖິງວ່າເບື້ອງທີ່ມີເງິນເຂົ້າມາຫັ້ນນະ ເຂົາຂຽນແບບນີ້. ແລ້ວບາດນີ້ຄົນອ່ານນີ້ ນາງນ້ອມນີ້ລາວກໍຊິບໍ່ເຂົ້າໃຈລະເບິ່ງ ເພາະວ່າມັນເປັນພາສາທະນາຄານເຂົາ. ຄັນເຮົາ ບາດນີ້ລາວເວົ້າວ່າ ບັນຊີຂອງລາວມັນໂອນອອກບໍ່ໄດ້ ລາວວ່າ ແຕ່ມັນມີປາກົດຢູ່ໃນນີ້ ຈະເຫັນບໍ່? ລາວໂອນອອກ 43 ເທື່ອ. ມັນໂອນ ຫຼືວ່າເປັນຖອນ? ທີ່ຖອນ 34 ເທື່ອ ຫຼືວ່າໂອນອັນດຽວກັນ? ເອົາໄປຖອນ 34 ເທື່ອ ສະເພາະຖອນເງິນ. ບໍ່ ຖ້າສົມມຸດໂອນເນາະ ມັນກໍຈະໃສ່ຄຳວ່າ transfer ເນາະ ຖ້າວ່າໄປຖອນ ມັນກໍຈະບອກວ່າ drawing ຕິ. ອັນນີ້ມັນເປັນພາສາລາວເຮົາ ເຂົາຂຽນລວມເລີຍນີ້. ອໍ ເຂົາຂຽນລວມເລີຍວ່າ ລວມຍອດເຄື່ອນໄຫວເບື້ອງນີ້ ເບື້ອງນີ້ຄືວ່າເຮົາເອົາເງິນອອກຈາກແບັງຂອງເຮົາຫັ້ນແຫຼະ. ອັນນີ້ແມ່ນສິ່ງທີ່ລາວຜິດພາດຂະໜາດ ແລະ ສະເຕດເມັນໂຕນີ້ນະ ບໍ່ແມ່ນວ່າຂ້ອຍໄປສ້າງຂຶ້ນມາເດີ ລາວເປັນຄົນເອົາໄປໂພສລົງເຟສບຸກລາວເອງ ພວກເຈົ້າໄປຫາເບິ່ງເລີຍ. ເຂົາບໍ່ໄດ້ເອົາສະເຕດເມັນນີ້ຂຶ້ນມາລອຍໆ ເປັນຂອງລາວເອງ. ມັນພິສູດໄດ້ແລ້ວເດ້ວ່າ ທຸກສິ່ງທຸກຢ່າງທີ່ລາວເວົ້າກັບເຮົາ ລາວຕົວະເຮົາໝົດ. ມີແຕ່ວ່າສຳລັບຂ້ອຍເນາະ ມັນຈະມັນແຈ້ງປານນີ້ແລ້ວ ຂ້ອຍເຊື່ອວ່າຄົນເຮັດວຽກຢູ່ທະນາຄານນີ້ກໍເບິ່ງຢູ່ໄລນີ້. ທະນາຄານ BCL One ກໍເບິ່ງຢູ່ໄລນີ້ ພວກເຈົ້າຊິເຮັດຈັ່ງໃດ? ພວກເຈົ້າຊິປ່ອຍໃຫ້ມັນມີການຍັກຍອກເງິນ ການບໍລິຈາກໂດຍໃຊ້ອັນທະນາຄານຂອງພວກເຈົ້ານີ້ຫວາ? ບໍ່ໄດ້ເດ້ ຂ້ອຍວ່າຈັ່ງຊີ້ ພວກເຈົ້າຕ້ອງເຮັດຫຍັງກໍເຮັດ ຊິໃຫ້ຈົບ ບໍ່ຕ້ອງມາຂໍໂທດຂ້ອຍນະ ຂ້ອຍບໍ່ໄດ້ໂອນເງິນໃຫ້ລາວຈັກກີບ ນາງນ້ອມ. ເຈົ້າຂໍໂທດຄົນທີ່ເຈົ້າບອກກັບເຂົາວ່າ ຂໍເງິນເຂົາເພື່ອຈະເອົາໄປໃຫ້ນ້ອງສາວສອງຄົນນັ້ນ ທີ່ຜົວເຂົາສູນຫາຍຢູ່ຫັ້ນ. ເຈົ້າຂໍໂທດຄົນພວກນັ້ນ ວ່າຂ້ອຍນີ້ນະ ເຫັນເງິນແລ້ວຂ້ອຍນີ້ເກີດຄວາມໂລບ. ຂ້ອຍຄິດວ່າພວກເຈົ້າຊິບໍ່ມາຊໍ້ມາຖາມ. ຂ້ອຍຄິດວ່າຊິບໍ່ມີຄົນຄືໂຈເຊບນີ້ ທີ່ແບບວ່າມັນກ້າທີ່ຈະໃຫ້ຄົນດ່າມັນນີ້ນະ ເພື່ອມາຕັ້ງຄຳຖາມກັບເຈົ້າ. ຂ້ອຍກໍເລີຍຄິດຢາກຍັກຍອກເງິນບ່ວງນີ້. ແລ້ວເຈົ້າຄິດວ່າຈັ່ງໃດ? ເຈົ້າຄິດຈັ່ງໃດກັບອັນຍອດເງິນທີ່ເຂົາເຈົ້າວ່າຍັງເຫຼືອຢູ່ 28 ລ້ານ 8 ແສນໂຕນັ້ນ? ໂຕນີ້ຂ້ອຍກໍບໍ່ຮູ້ຈັກ ມັນເຂົ້າໄປເອົາສະເຕດເມັນໂຕໃໝ່ມາຕິ ກໍຈະມີຄົນໂອນໃຫ້ເຂົາ ຫຼັງຈາກສະເຕດເມັນໂຕນີ້ເຂົາຖອນມາແລ້ວເດ້ ສະເຕດເມັນໂຕນີ້ ໂຕນັ້ນມັນເຂົ້າໄປຖອນມາໃໝ່ຫັ້ນນະ ໄປຖອນມາ ມັນກໍຕ້ອງມີເງິນເຂົ້າຢູ່ແລ້ວ ສົມມຸດວ່າຄົນໂອນໃຫ້ເດ້. ອັນນີ້ນີ້ ສະເຕດເມັນໂຕນີ້ນີ້ນະ ເຫັນບໍ່ນີ້ ຍອດທ້າຍເຫຼືອນີ້ ມັນເຫຼືອແຕ່ 2 ລ້ານນີ້ນະ ຈະເຫັນທີ່ໂຕສຸດທ້າຍນີ້ ເບື້ອງມືຂ້ອຍນີ້ ນີ້ເຫັນບໍ່? ນີ້ມັນບອກວ່າເຫຼືອ 2 ລ້ານ ຕອນນັ້ນ ຕອນທີ່ລາວໄປຖອນເອົາປະມານວັນທີ 12 ເດືອນ 6 ຫັ້ນນະ ມັນເຫຼືອເງິນພຽງ 2 ລ້ານ ແລ້ວທີ່ແມ່ນຄົນໂອນ ອໍ ວັນທີ 12 ເດືອນ 6 ນີ້ ໝາຍຄວາມວ່າລາວນຳເງິນສົດເປັນກ້ອນໃຫຍ່ໆຫັ້ນ ຂີ່ລົດໄປນຳລາວເພື່ອໄປມອບແມ່ນບໍ່? ບໍ່ແມ່ນ ເຈົ້າບໍ່ເຫັນວ່າຄລິບທີ່ລາວອຸ້ມສະເຕດເມັນຫຼາຍໆຫັ້ນນະ? ລາວໄປເອົາ ລາວໄປຖອນສະເຕດເມັນມື້ນັ້ນແຫຼະ ມື້ນັ້ນຫັ້ນເງິນເຫຼືອ 2 ລ້ານ ມື້ນັ້ນຫັ້ນ ເພາະວ່າລາວເປັນຄົນເອົາສະເຕດເມັນໃບສຸດທ້າຍນີ້ມາໂພສເອງ. ແລ້ວເງິນນັ້ນເຫຼືອ 2 ລ້ານ ແຕ່ນີ້ມັນກໍວັນທີເທົ່າໃດນີ້? ມັນກໍວັນທີ 25 ແລ້ວເດ ມັນກໍຈະມີຄົນໂອນໄປອີກຕິ ຫຼືວ່າລາວເຮັດນັ້ນເຮັດນີ້ ກໍຈະມີຄົນໂອນເຂົ້າໄປ ກໍຈະເປັນເງິນລາວໂຕນັ້ນຫັ້ນ ບໍ່ກ່ຽວກັບເງິນຮັບບໍລິຈາກແລ້ວໂຕນັ້ນ. ກໍຍັງວ່ານີ້ແຫຼະ ຂ້ອຍກໍສົງໄສ ແຕ່ວ່າລາວວ່າບັນຊີໂຕນັ້ນແມ່ນບັນຊີທີ່ລາວບໍ່ຄ່ອຍໄດ້ເຄື່ອນໄຫວ ມັນຊິມີເງິນເຂົ້າເງິນອອກແບບຊັ້ນບໍ່? ຖ້າວ່າມັນບໍ່ຄ່ອຍເຄື່ອນໄຫວ ມັນເປັນບັນຊີປິດຫັ້ນນະ ນອກຈາກວ່າບັນຊີທີ່ວ່າລາວເຮັດທຸລະກິດ ຫຼືວ່າອີ່ຫຍັງຊີ້ນະ. ບໍ່ ອີ່ຫຍັງກໍຢ່ານີ້ ມັນພິສູດໄດ້ລະວ່າ ໜຶ່ງມາ ລາວມີເງິນຄ້າງຢູ່ໃນບັນຊີຂອງລາວກ່ອນມື້ຮັບບໍລິຈາກ ພຽງແຕ່ 6 ລ້ານ. ສ່ວນເງິນ 642 ລ້ານ ຫັກອອກ 6 ລ້ານ ຫັກອອກ 26 ລ້ານຂອງອາຕົງແຟນລາວຫັ້ນ ມັນກໍເຫຼືອປະມານ 600 ເທົ່າໃດ 10 ປາຍລ້ານຫວາ ຫຼືວ່າ 20 ລ້ານເນາະ 610 ປາຍລ້ານ ອັນນັ້ນແມ່ນເງິນຂອງບໍລິຈາກໝົດ. ລາວບໍ່ມີຫຼັກຖານມາຢືນຢັນວ່າເງິນບ່ວງນີ້ແມ່ນເງິນ ນອກຈາກເງິນ 26 ລ້ານນີ້ ມັນແມ່ນເງິນຂອງລາວ ລາວບໍ່ມີເລີຍ. ຖ້າລາວມີ ລາວເອົາມາລົງໃຫ້ເຮົາເບິ່ງແລ້ວ ລາວບໍ່ໄດ້ເປັນຄົນໂງ່ປານນັ້ນ. ເປັນຫຍັງລາວຊິບໍ່ເອົາມາລົງໃຫ້ເຮົາເບິ່ງ? ຄັນສົມມຸດວ່າມັນມີເນາະ ມັນບໍ່ມີແລ້ວ ສະເຕດເມັນລາວເອົາມາ ມັນກໍບໍ່ມີ. ຖ້າມີຄົນໂອນເຂົ້າມາໃນຊ່ວງທີ່ລາວຮັບບໍລິຈາກ ວັນທີ 6 ເດືອນ 6 ຫາວັນທີ 12 13 14 ເດືອນ 6 ຫັ້ນ ລາວກໍແຄ່ແຄັບສະລິບການໂອນມາໃຫ້ເຮົາເບິ່ງວ່າ ນີ້ເດີ ຜູ້ນີ້ໂອນມາ ນີ້ເດີ ນາງເຮລີນາໂອນມາເປັນຄ່າໄປໂຄສະນາ ເງິນຂ້ອຍ ວ່າຊັ້ນຊະ ເງິນເຮັດວຽກຂ້ອຍ ເຂົາໂອນມາໃຫ້ ສະບາຍ. ຊ່ວງວັນທີ 6 ຫາວັນທີ 12 13 ຫັ້ນ ເງິນເຈົ້າບໍ່ມີໃຜຖຽງເລີຍ ນີ້ເຈົ້າບໍ່ມີເລີຍ ເຈົ້າອ້າງຂຶ້ນມາລອຍໆ. ຊິອ້າງຂຶ້ນມາລອຍໆໄດ້ແນວໃດ? ສະເຕດເມັນເຈົ້າເອົາມາ ບໍ່ເຊື່ອໃຫ້ລາວເອົາສະເຕດເມັນມາໃຫ້ເຮົາເບິ່ງເລີຍ ໜ້າທຳອິດກັບໜ້າສຸດທ້າຍ ຂໍແຕ່ສອງໃບພໍ. ບໍ່ຕ້ອງເອົາມາກອງເບິ່ງດອກນັ້ນນະ ເອົາມາກອງກໍບໍ່ໄດ້ໃຫ້ຄົນເບິ່ງ ຂໍແຕ່ສອງໃບ. ແມ່ນ ສອງໃບ ໃບທີໜຶ່ງກັບໃບສຸດທ້າຍ ເອົາມາໂລດ. ແລ້ວ ຂ້ອຍກໍຄາດຫວັງ ຂ້ອຍກໍຄາດຫວັງ ລາຄາ ເຂົາຖ້າຢູ່ວ່າເຂົາຊິເອົາໄປໄວ້ພິພິທະພັນ. ມື້ອື່ນນີ້ໄດ້ບໍ່? ລຸງຕ້ອງເຕັງຕິດຕໍ່ຫາເຂົາໄປເອົາມາເລີຍ ຖ່າຍຮູບເອົາມາສອງໃບໄດ້ບໍ່? ເອົາແມ້ ຄັນລາວຍິນຍອມນະ ຂ້ອຍຊິໄປອັນນັ້ນໄປ ຄັນລາວຍິນຍອມໃຫ້ເບິ່ງນະ ຂ້ອຍຊິເປັນກາງໄປເອົາໃຫ້ໄປ. ລາວຖ່າຍສົ່ງມາໃຫ້ເຈົ້າກໍໄດ້ ຊິເປັນຫຍັງ? ຮູບສອງໃບໜຶ່ງ ແມ່ນບໍ່? ຄັນວ່າຢາກຍິນຍອມເຮັດຫັ້ນນະ ມັນກໍໄດ້ຢູ່ດອກ ຖ່າຍຮູບກໍເອົາມາໃຫ້ເບິ່ງໂລດ ກ່ອນວັນທີ 6 ເດືອນ 6 ຫັ້ນນະ. ກ່ອນວັນທີ 6 ເດືອນ 6 ຫັ້ນ ມັນຍອດຍັງເຫຼືອເທົ່າໃດໃບນັ້ນນະ ໜ້ານັ້ນນະ ຖ່າຍມາໂລດ ຊິເປັນ ໜ້າທຳອິດ ໜ້າທຳອິດໃຫ້ເລີຍ ໜ້າທຳອິດທີ່ລາວໄປຂໍສະເຕດເມັນຫັ້ນແຫຼະ ວັນທີ 6 ເດືອນ 6 ກໍແຫຼະ ຖ່າຍໃບນັ້ນມາ. ແລ້ວກໍໃບສຸດທ້າຍ ໃບສຸດທ້າຍເດືອນໃດ ວັນທີເທົ່າໃດ ທີ່ລາວໄປເອົາສະເຕດເມັນມື້ນັ້ນຫັ້ນນະ ວັນທີ 12 ຂ້ອຍຄິດວ່າວັນທີ 12 ເດືອນ 6 2026 ລາວໄປຮັບ ລາວໄປເອົາສະເຕດເມັນຢູ່ທະນາຄານ ເອົາມາ ມັນມີເທົ່າໃດເງິນ ສອງໃບພໍ ຈົບ ສອງໃບ. ແລ້ວບາດນີ້ ຄັນລາວອ້າງວ່າໃນຊ່ວງວັນທີ 6 ຫາວັນທີ 12 ນີ້ ມີຄົນໂອນມາໃຫ້ລາວຫ້າຫົກຄົນ ເປັນເງິນ 300 ກວ່າລ້ານ ລາວກໍເອົາມາໃຫ້ເຮົາເບິ່ງ ແມ່ນໃຜໂອນໃຫ້ລາວຊ່ວງນັ້ນ ກໍເອົາຫຼັກຖານມາຢັ້ງຢືນໂລດແຫຼະ. ບໍ່ ເອົາມາໂລດ ເອົາບິກວົງມາໂລດ ໄຮໄລວ່າ ຜູ້ນີ້ເດີ ນາງເຮເລນາບໍ ນາງຕຸກຕາບໍ ນາງຕາໜູບໍ ຈ້າງຣີວິວເຄື່ອງສຳອາງ ເຈົ້າກໍເອົາວົນມາໃຫ້. ບໍ່ໄດ້ຍາກ ບໍ່ໄດ້ຮອດພໍ 10 ໃບ ຄັນເຈົ້າຊິເຮັດ ບໍ່ແມ່ນເຈົ້າຊິອອກມາໄລຟ໌ສົດ ແລ້ວກໍມາເວົ້າຈັ່ງຊັ້ນຈັ່ງຊີ້. ເຈົ້າສຳນຶກຜິດທີ່ເຈົ້າເວົ້າບໍ່ມ່ວນກັບຄົນອື່ນ ແລ້ວເຈົ້າກໍໃຫ້ພວກ FC ທີ່ມັນບໍ່ມີການສຶກສາເຈົ້ານີ້ນະ ມາດ່າຄົນອື່ນ ພຽງແຄ່ຄົນອື່ນນະ ສອບຖາມເລື່ອງຄວາມໂປ່ງໃສຂອງເຈົ້ານະ ເຈົ້າຂໍໂທດນີ້ກໍຖືກແລ້ວ ທີ່ເຈົ້າບໍ່ຢາກຂໍໂທດກໍໄດ້ ຂ້ອຍກໍບໍ່ໄດ້ວ່າຫຍັງ ແຕ່ເຈົ້າຜິດຢູ່ແລ້ວເລື່ອງໂຕນີ້ນີ້ກໍໄດ້ ແລ້ວເຈົ້າມາຜິດອີກ ການທີ່ເຈົ້າບໍ່ສາມາດ ເຈົ້າໄປອ້າງເອົາເງິນບໍລິຈາກ ອັນນີ້ເດີ ສັງຄົມໃຫ້ເບິ່ງນຳກັນເດີ. ຖ້າລາວໄປເອົາສະເຕດເມັນຕັ້ງແຕ່ວັນທີ 20 ປາຍເດືອນ 5 ທີ່ລາວລົງໄປແລ້ວ ມີຜູ້ນັ້ນຜູ້ນີ້ໂອນໃຫ້ລາວຫັ້ນນະ ເງິນຢູ່ໃນບັນຊີຂອງລາວແຮ່ງເປັນພັນກວ່າລ້ານ. ບໍ່ພັນຈະໄດ້ ວິນ ວິນລຽມໂອນໃຫ້ ນາງສົ້ມໂອນໃຫ້ວິນ ວິນລຽມ 100 ກວ່າລ້ານ 100 ລ້ານ ນາງສົ້ມໂອນໃຫ້ 130 ປາຍລ້ານ ນາງຜູ້ໜຶ່ງຫັ້ນ ໝູ່ຂອງນາງມິດນີ້ໂອນໃຫ້ 30 ລ້ານ ນາງເຮເລນາລົມກັບຂ້ອຍມື້ເຊົ້ານີ້ວ່າໂອນໃຫ້ 20 ລ້ານ. ໂອ້ ກັບຜູ້ອື່ນອີກບັກຫຼາຍໆ ຕອນນັ້ນຫັ້ນນະ. ອັນນີ້ມີແຕ່ຍອດໃຫຍ່ໆ ແມ່ນບໍ່ເວົ້ານີ້? ແມ່ນ ອັນນັ້ນກ່ອນໜ້າທີ່ລາວຈະມາຮັບບໍລິຈາກຜູ້ໜຶ່ງ 30 ພັນນີ້ນະ ມີແຕ່ຍອດໃຫຍ່ໆ ໂອນໃຫ້ບັກຫຼາຍໆຄົນໂອນ ອັນນັ້ນນັ້ນບໍ່ມີໃຜເຫັນນຳລາວເລີຍ. ຖ້າແມ່ນໃຫ້ລາວໄປເອົາຍອດຕົວນັ້ນກັບມາ ໃຫ້ລາວໄປເອົາຍອດແຕ່ວັນທີ 20 ປາຍທີ່ລາວລົງໄປຫັ້ນ ມາຫາວັນທີ 6 ວັນທີ 20 ປາຍເດືອນ 5 ຫາວັນທີ 6 ເດືອນ 6 ຂ້ອຍວ່າມັນເກືອບຢຽບພັນລ້ານຄືກັນເດ້ ຍອດຕົວນັ້ນຫັ້ນ. ເປັນເຈົ້າ ເປັນຂ້ອຍ ຂ້ອຍກໍໄປເຮັດໄດ້ ຄັນກູໄດ້ເງິນຫຼາຍປານນັ້ນ. ລາຍຮັບລາຍຈ່າຍ ກູກໍແຄ່ຂຽນຊື່ໆ ໃສ່ເຈ້ຍໃບດຽວ. ເປັນໃຜ ຂ້ອຍກໍໄປຕົວະ ໄດ້ຄົນຕິດຕາມບັກຫຼາຍໆອີກ. ຄືສາຍຝົນມັນເວົ້າແຫຼະ ໄດ້ຄົນຕິດຕາມ ແລ້ວພວກເຈົ້າກໍໄປດ່າມັນ. ຄັນມັນບໍ່ຢາກໄດ້ຄົນຕິດຕາມ ມັນຊິໄປໂພສລົງເຟສບຸກເຮັດຫຍັງ ວ່າມັນເຮັດນັ້ນເຮັດນີ້. ຄືຂ້ອຍຄືກັນ ຂ້ອຍໄປເຮັດ ອອກເຮັດທາງ ພວກເຈົ້າກໍເຫັນເນາະ ຂ້ອຍຫາເງິນເຮັດທາງ. ຂ້ອຍກໍຍັງເອົາມາລົງໃຫ້ສັງຄົມເຫັນ. ໜຶ່ງມາ ເຮົາກໍຢາກໃຫ້ສັງຄົມເຫັນວ່າເຮົາເຮັດຄວາມດີ, ເຮົາກໍໄດ້ຄົນຍ້ອງຍໍ, ເຮົາກໍໄດ້ຄົນຕິດຕາມ. ແມ່ນ ເຮົາໄດ້ ອັນນີ້ມັນເປັນຜົນ ມັນເປັນຜົນພອຍໄດ້ນະ ມັນປາສະຈາກບໍ່ໄດ້ດອກ ອັນນັ້ນນະ ປະຕິເສດບໍ່ໄດ້. ບໍ່ຕ້ອງເວົ້າດອກ ບໍ່ຕ້ອງເວົ້າດອກວ່າຂ້ອຍເຮັດໄປຂ້ອຍບໍ່ໄດ້ຫຍັງ ເຈົ້າໄດ້ແນ່ນອນ. ທີ່ຈິງຖ້າເຈົ້າບໍ່ສໍ້ໂກງ ຖ້າເຈົ້າໂປ່ງໃສນີ້ນະ ທຸກຄົນກໍຍ້ອງຍໍເຈົ້າ ເຈົ້າກໍມີງານເຂົ້າມາບັກຫຼາຍໆ ບາດນີ້ ແລ້ວເຈົ້າແຮ່ງໄດ້ຫຼາຍກວ່າຕົວນັ້ນອີກ ເງິນຫັ້ນ. ຜູ້ນັ້ນຜູ້ນີ້ມາອີ່ຕົນສົງສານເຈົ້າ ຊື້ສິນຄ້ານຳເຈົ້າອີກ ຈ້າງເຈົ້າໄປຣີວິວ ເຈົ້າໄດ້ບັກຫຼາຍໆ ເຈົ້າໄດ້ບັກຫຼາຍໆ ຢ່າຄິດວ່າເຈົ້າບໍ່ໄດ້ ເຈົ້າໄດ້. ແລ້ວບັດນີ້ເຈົ້າຍັງມາຍັກຍອກ ເພິ່ນໃຊ້ຄຳວ່າຍັກຍອກເລີຍເດ້ ເພາະລາວບໍ່ມີຫຼັກຖານມາຢືນຢັນວ່າເງິນນັ້ນແມ່ນເງິນລາວ. ຖ້າບໍ່ໄດ້ມີຫຼັກຖານເລີຍ. ແລ້ວເຈົ້າຮູ້ສຶກຈັ່ງໃດມື້ນີ້ ເຈົ້າເຫັນໄລຟ໌ສົດລະ ມັນເວົ້າເລື່ອງປະເດັນໃນສິ່ງທີ່ເຮົາສົງໄສມື້ນີ້ນະ? ບໍ່ເຄີຍອະທິບາຍເລື່ອງນີ້ ມີແຕ່ຂຽນໃສ່ເຈ້ຍຄືເກົ່າມາອ່ານ ຂຽນໃສ່ເຈ້ຍຄືເກົ່າມາອ່ານ. ບໍ່ໄດ້ເປີດນີ້ນະ ເປີດຄືຂ້ອຍເປີດນີ້ນະ ນີ້ນະ ເອກະສານຄືຂ້ອຍເປີດນີ້ນະ. ເອົາ ຂ້ອຍຈະໃຫ້ເບິ່ງເດີ. ເອົາ ເປີດເອກະສານແບບຄືຂ້ອຍເປີດຈັ່ງຊີ້ນີ້ນະ ນີ້ ນີ້ໜ້າທຳອິດທີ່ເຮົາໄປຂໍ ມື້ທຳອິດທີ່ເຮົາໄປຂໍສະເຕດເມັນແຫຼະນີ້. ລຸງຕັ້ງແຕ່ງເບິ່ງກໍໄດ້ເດີ ນີ້ເຫັນບໍ່ ມັນບອກ ວັນທີ 1 ເດືອນ 11 2025 ວັນທີ 4 ເດືອນ 5 2026 ສະເຕດເມັນໂຕນີ້ ມັນບອກອີກວ່າຈຳນວນໜ້າເທົ່າໃດ ມັນບອກວ່າ 97 ໜ້າ. ແລ້ວໃນຕາລາງທຳອິດນີ້ ມັນບອກອີກນີ້ວ່າ ຈຳນວນເງິນມື້ທຳອິດນີ້ທີ່ເຮົາໄປຂໍສະເຕດເມັນ ມັນມີເທົ່າໃດ? ມັນບອກວ່າ 184 ລ້ານ ເຫັນບໍ່? ຄັນລາວເວົ້າວ່າເງິນ 300 ກວ່າລ້ານຫັ້ນນະ ທີ່ຄ້າງຢູ່ໃນບັນຊີຫັ້ນນະ ແມ່ນເງິນລາວ. ເອົາສະເຕດເມັນໃບດຽວນີ້ມາເລີຍ ມາເປີດ ຈົບ. ກໍແມ່ນ ກໍຍັງຊິບໍ່ແມ່ນ ອັນນີ້ມັນເປັນຫຼັກຖານທາງວິທະຍາສາດຢູ່ແລ້ວ. ແລ້ວຄັນເຈົ້າຢາກປອມແປງ ເຈົ້າກໍປອມແປງໃນສະເຕດເມັນ ເຈົ້າບໍ່ຢາກຖືກຄຸກ ເຈົ້າເຂົາຈັບເຈົ້າໄດ້ໄໝ? ສົມມຸດວ່າຄັນຂ້ອຍຊິປອມແປງເອກະສານໂຕນີ້ ຈັ່ງຊີ້ນີ້ແຫຼະ ຂໍ້ມູນລະອຽດຈັ່ງຊີ້ນີ້ ມັນມີ QR ຢູ່ນີ້ອີກ ສົມມຸດວ່າເຂົາເອົາໄປສະແກນເບິ່ງ ເຈົ້າອັນນັ້ນນີ້ຖືກຄຸກກວ່າໂຕນີ້. ຖ້າແມ່ໃຫ້ຜົວຈີນເຈົ້າເຮັດແມ່ ມັນກ້າເຮັດ. ນີ້ຂໍໂທດເດີ ຢູ່ຝຣັ່ງເສດ 38 ອົງສາ. ແລ້ວເຈົ້າ ແຕ່ຈະວ່າຂ້າຂໍພັດລົມກ່ອນເດີລຸງ. ນ້ອງຂໍໂທດເຈົ້າລະ ເຈົ້າຈັ່ງໃດ? ເອົາ ໄປໃສລະ? ເອົາ ເອົາໄປແດ່ ເອົາພັດລົມກ່ອນ ພັດຮ້ອນ. ພວກເຈົ້າເຫັນແລ້ວຄິດວ່າຈັ່ງໃດພວກເຈົ້າ? ຢ່າສູ່ຕີກັນຢູ່ໃນໄລຟ໌ເດີພວກເຈົ້າເດີ. ອັນຄອມເມັນຫຍັງກະໃຫ້ກຽດກັນແດ່ເນາະ. ອັນນີ້ໂຈເຊບລາວກໍພະຍາຍາມທີ່ຈະກະຕຸ້ນສັງຄົມໃຫ້ມີຫູມີຕາແຈ້ງຂຶ້ນຕື່ມເນາະ. ເພາະວ່າຫຍັງ? ອັນນີ້ມັນເວົ້າເລື່ອງເປັນເງິນສ່ວນລວມເນາະ ເປັນເງິນສ່ວນລວມ ມັນບໍ່ແມ່ນເງິນສ່ວນໂຕ. ສະນັ້ນ ຖ້າເອົາໄປໃຊ້ສ່ວນລວມຢ່າງໂປ່ງໃສ ມັນກໍບໍ່ໄດ້ເກີດບັນຫາຫຍັງ. ອັນນີ້ພວກເຈົ້າຕ້ອງເຂົ້າໃຈຈຸດຢືນລາວເດີເນາະ. ແລ້ວບາດນີ້ຂ້ອຍຊິເວົ້າອີກໜ້ອຍໜຶ່ງ ສຳລັບຄົນທີ່ມັນມາເວົ້າວ່າ ຄົນເຮັດຄວາມດີ ແລະ ຖືກກວດສອບແບບນີ້ ຖືກຕັ້ງຄຳຖາມແບບນີ້ ໃຜຊິກ້າເຮັດຄວາມດີ? ຄັນຄົນເຮັດຄວາມດີນະ ມັນຕ້ອງໂປ່ງໃສໃດ໋. ມັນບໍ່ໄດ້ເອົາເງິນພໍ່ເອົາເງິນແມ່ມັນໄປເຮັດກໍ ຄືຂ້ອຍບໍ່ໄດ້ເອົາເງິນພໍ່ເງິນແມ່ຂ້ອຍໄປເຮັດ. ຄັນຂ້ອຍເອົາເງິນພໍ່ເງິນແມ່ ຫຼືເງິນສ່ວນຕົວຂ້ອຍໄປເຮັດ ກໍບໍ່ມີໃຜມາຕັ້ງຄຳຖາມກັບຂ້ອຍ. ແຕ່ຖ້າຂ້ອຍຂໍລຸງຕັ້ງແຕ່ງ ຂໍດູ 20 ລ້ານ ຊໍນ້ຳ ບົກຟຣີແມນ ນາງນັ້ນນາງນີ້ ຂໍດູ 10 20 ລ້ານ ຂ້ອຍກໍຕ້ອງເຮັດໃຫ້ພວກເຈົ້າເຫັນແມ່ນບໍ່ວ່າເງິນຕົວນັ້ນຂ້ອຍເອົາໄປເຮັດຫຍັງ. ຄັນຂ້ອຍບໍ່ເອົາໄປໃຊ້ໃນຈຸດປະສົງຕົວນັ້ນ ແລ້ວຂ້ອຍຈະວ່າຂ້ອຍເຮັດຄວາມດີ ຄວາມດີ ບໍ່ແມ່ນ. ເຂົາເອີ້ນວ່າຂ້ອຍສວຍໂອກາດ ຄັນຂ້ອຍເຮັດແບບນັ້ນ. ຖ້າເຈົ້າເຮັດຄວາມດີນະ ແລ້ວມັນໂປ່ງໃສນະ ຕໍ່ໜ້າສັງຄົມລາວເຮົາກໍຊິເຊື່ອວ່າ ໂອ້ ຄົນລາວເຮົາບໍ່ໄດ້ຍັກຍອກດອກ ເງິນມັນເປີດເຜີຍແລ້ວເດ້ ເຂົາກໍຊິກ້າຊ່ວຍແມ່ນບໍ່? ຄືເປັນຈັ່ງຊີ້ນີ້ແຫຼະ ຂ້ອຍຖາມມາຕໍ່ໄປ ຜູ້ໃດຊິກ້າ? ຄົນກໍຊິແຮ່ງສັດທາລາວ. ລາວກໍອາຍຸຍັງນ້ອຍ ຄົນແຮ່ງຊິສັດທາລາວ ເຊື່ອໝັ້ນໃນໂຕລາວຕື່ມອີກ. ກໍແມ່ນ ແລ້ວຜູ້ໃດຊິກ້າເຮັດບາດນີ້? ສົມມຸດວ່າຄືຕໍ່ໄປລຸງຕົກເຕງມາເຮັດແບບນີ້ ບາງຄົນເຂົາກໍສົງໄສ ໂອ້ຍ ຊິບໍ່ເປັນຄືນາງນ້ອມອີກບໍ່ ເຂົາວ່າ. ແລ້ວມັນເຮັດໃຫ້ຄົນອື່ນໄດ້ເສຍໄປນຳກັນກໍສູ ມັນເຮັດໃຫ້ຄົນອື່ນເສຍ. ຂະໜາດນາງນ້ອມລາວດັງບໍ່ດັງນະ ຂະໜາດລາວມີຊື່ສຽງນະ ຂະໜາດລາວມີ FC ບັກຫຼາຍ ລາວຍັງກ້າເຮັດ. ຖ້າຕົກເຕງແມ່ນໃຜບໍ່ຮູ້ຈັກຊ້ຳ. ກໍແມ່ນ ມັນຊິຢາກໄປໂອນເງິນໃຫ້ເຈົ້າບໍ່ ເຫັນບໍ່? ມັນເສຍໄປນຳກັນໝົດເລີຍ. ມັນເສຍໄປນຳກັນໝົດເລີຍໂຕນີ້. ເສຍ ເສຍ ເສຍ. ບາງຄົນເວົ້າເນາະວ່າ ເຮັດອັນໃດກໍໄດ້ກິນອັນນັ້ນຫັ້ນນະ. ເຈົ້າເຂົ້າໃຈບໍ່? ມັນເສຍໄປຮອດຂ້ອຍ ຂ້ອຍກໍຍັງຄິດ ຂ້ອຍກໍຍັງຟັງ ແລ້ວຂ້ອຍບໍ່ໄດ້ສະບາຍໃຈ. ທັງໆທີ່ຂ້ອຍກໍພະຍາຍາມທີ່ຈະເຮັດໃຫ້ຕົວເອງມັນໃສທີ່ສຸດ ຄົນສາມາດເບິ່ງທະລຸປູໂປ່ງ ສາມາດກວດສອບໄດ້ນູ່ນນີ້ນັ້ນ ແຕ່ວ່າບາງຄົນກໍແບບຊີ້ແຫຼະ ຂຽນມາແບບຊີ້ ເຂົ້າໃຈ? ມັນກໍເຮັດໃຫ້ຂ້ອຍທີ່ ຜູ້ທີ່ວ່າຕັ້ງໃຈແລ້ວນະ ມັນບໍ່ສະບາຍໃຈ. ແມ່ນ. ທີ່ວ່າເຮັດອັນໃດກິນນຳອັນນັ້ນ ລາວກໍເອົາລະເດ້ນາງນ້ອມ 19 ລ້ານ ມື້ທີ່ລາວໄປມອບເງິນໃຫ້ກັບເຄື່ອງໄປໃຫ້ນ້ອງສາວສອງຄົນ ທີ່ພວກເຂົາຫາຍສາບສູນຫັ້ນນະ ລາວເອົາໄປແລ້ວກໍ 19 ລ້ານ ເອົາວ່າສ່ຳນັ້ນ ໃນບ່ວງ 642 ລ້ານນີ້ ລາວເອົາໄປແລ້ວ 19 ລ້ານ. ເຂົ້າໃຈບໍ່ລຸງຕົງເຕງ? 642 ລ້ານ ລາວເອົາໄປແລ້ວ 19 ລ້ານ. 19 ລ້ານ. 19 ລ້ານນີ້ລາວເອົາໄປທາງໃດ? ລາວວ່າເປັນຄ່າເດີນທາງ ລາວໄປມອບເງິນໃຫ້ນ້ອງສາວສອງຄົນນັ້ນ. ໂອເຄ. ບໍ່ແມ່ນວ່າລາວລົງໄປ ນັບແຕ່ມື້ລາວລົງໄປແລ້ວລາວເອົາແຕ່ 19 ລາວບໍ່ແມ່ນໄດ໋ສູ. ມື້ນັ້ນທີ່ລາວໄປນອນຄືນໜຶ່ງສອງຄືນຫັ້ນນະ ເອົາເງິນໄປມອບໃຫ້ນ້ອງສາວສອງຄົນນັ້ນຫັ້ນນະ ລາວເອົາ 19 ລ້ານກວ່າ. ລາວບໍ່ບອກໃຜ ບໍ່ເຄີຍບອກ ເອົາກ່ອນແລ້ວຈະຄ່ອຍມາບອກ. ໂອ້ ທຳມະດາຈະ ຫາກໍຮູ້ ຄັນເຈົ້າບໍ່ເວົ້າ ຂ້ອຍກໍຫາບໍ່ຮູ້ເດ້ນີ້ ເພາະວ່າເວົ້າແທ້ໆ ຂ້ອຍບໍ່ສາມາດໄປເຫັນເຟສລາວໄດ້ ເພາະວ່າລາວບລັອກຂ້ອຍ. ລາວແບ່ງເງິນເປັນ ເງິນ 642 ລ້ານນີ້ ລາວແບ່ງເປັນສອງພູດ ພູດໜຶ່ງຫັ້ນແມ່ນ 335 ລ້ານ ລາວອ້າງວ່າເງິນລາວ ອີກພູດໜຶ່ງຫັ້ນ 307 ລ້ານຫັ້ນ ລາວວ່າເປັນເງິນບໍລິຈາກ. ເງິນບໍລິຈາກ. ແລ້ວໃນຈຳນວນ 307 ລ້ານນີ້ ລາວເອົາໄປໃຫ້ເຂົາ ເອົາໄປຊື້ອຸປະກອນແຕ່ 288 ລ້ານ. ສະນັ້ນ 19 ລ້ານ ລາວວ່າມັນເປັນ ລາວເອົາໄປໃສ່ນ້ຳມັນ ເອົາໄປຈ້າງໂຮງແຮມນອນ ເອົາໄປກິນເຂົ້າ ລາວວ່າ. ລາວວ່າ ຄ່າໃຊ້ຈ່າຍໃນການເດີນທາງ ຄ່າໃຊ້ຈ່າຍຈິປະທະ. ແມ່ນ ລາວວ່າຜູ້ໃຫຍ່ບອກລາວ ລາວວ່າ ໄປມື້ດຽວນັ້ນລາວເອົາຮອດ 19 ລ້ານ ແລ້ວກໍມັນຫຼາຍສ່ຳໃດລະ ຫຼາຍແລ້ວສ່ຳຂ້ອຍວ່າ ເຈົ້າເໝົາຍົນໄປຊະບໍ ເຈົ້າກໍຂີ່ລົດສ່ວນໂຕ ລົດນັ້ນລົດນີ້ຊື່ໆຕິໄປ ແມ່ນບໍ່? ເຈົ້າເອົາລະເດ້ ອັນນີ້ ກິນສ່ຳນີ້ກໍພໍ ຄັນຊິກິນຫັ້ນນະ. ກິນສ່ຳນີ້ກໍພໍແລ້ວ ເພາະມັນບໍ່ແມ່ນວ່າເຮົາໄປສະແຫວງຫາກຳໄລເດ້ ເຮົາໄປຊ່ວຍຄົນ ບໍ່ແມ່ນວ່າເຮົາໄປຊ່ວຍຄົນ. ເຈົ້າຕ້ອງເຂົ້າໃຈກ່ອນວ່າວຽກງານຊ່ວຍເຫຼືອມັນແມ່ນວຽກງານແນວໃດ. ອັນນີ້ຄືການທີ່ເຈົ້າອຸທິດຕົວເອງອອກມາເພື່ອຊ່ວຍຄົນ ບໍ່ໄດ້ມີຜູ້ໃດຮຽກຮ້ອງເນາະ. ເຈົ້າອຸທິດຕົວເອງ ເຈົ້າສະຫຼະຕົວເອງ ເຂົາເອີ້ນວ່າເປັນຈິດອາສາ. ຄົນທີ່ມີຈິດອາສາແລ້ວສະຫຼະເອົາຕົວເອງໄປຊ່ວຍໃນວຽກງານສັງຄົມ ແບບຊີ້ຫັ້ນນະ ແມ່ນເຈົ້າເພິ່ງພໍໃຈ ແລະ ຍິນດີທີ່ຈະເຮັດແລ້ວ ເຈົ້າຈັ່ງອອກມາເນາະ. ເຖິງວ່າວຽກງານນັ້ນອາດຈະງົມເປື້ອນງົມຄາວແດ່ ອາດຈະເມື່ອຍແດ່ ອາດຈະອີ່ຫຍັງກໍແລ້ວແຕ່ ອັນນັ້ນກໍຄືສິ່ງທີ່ເຈົ້າເພິ່ງພໍໃຈໃນການເຮັດຢູ່ແລ້ວເດີ. ບໍ່ໄດ້ມີຜູ້ໃດບັງຄັບ ຫຼື ບໍ່ໄດ້ມີຜູ້ໃດຢາກມາຈ້າງວານຢູ່ແລ້ວເນາະ. ບາງຄັ້ງບາງຄາວຕ້ອງໄດ້ເສຍຊັບຕົວເອງຕື່ມອີກໃນການເດີນທາງ ໃນການນັ້ນນີ້ ວ່າໄປ. ແມ່ນ. ອັນນີ້ຕ້ອງເຂົ້າໃຈກ່ອນ. ອັນນີ້ຂ້ອຍຄິດວ່າບໍ່ມີໃຜເວົ້າ. ຖ້າສົມມຸດວ່າເຈົ້າເຮັດ ແລ້ວເຈົ້າຂຽນວ່າ ເງິນເທົ່ານີ້ເທົ່ານີ້ເປັນຄ່າໃຊ້ຈ່າຍຂ້ອຍເດີ ແລ້ວມັນບໍ່ຫຼວງບໍ່ຫຼາຍເກີນໄປນະ ສັງຄົມເຂົາກໍ ບໍ່ມີໃຜເວົ້າດອກ. ບໍ່ມີໃຜເວົ້າ. ຂ້ອຍເຊື່ອບໍ່ມີໃຜເວົ້າດອກ. ບໍ່ມີໃຜເວົ້າ. ແຕ່ຖ້າເຈົ້າຢູ່ໆ ແລ້ວເງິນມັນຫາຍໄປ ແລ້ວເຈົ້າບໍ່ບອກກັບສັງຄົມ ແລ້ວເຈົ້າມາອ້າງວ່າເງິນຂ້ອຍເດີ ມັນຫາຍໄປເກີນເຄິ່ງໜຶ່ງພຸ້ນ. ເງິນ 642 ລ້ານ ມັນຫາຍໄປຕັ້ງ 335 ລ້ານ. ມັນເກີນເຄິ່ງໜຶ່ງ ພວກເຈົ້າຊິບໍ່ໃຫ້ຕັ້ງຄຳຖາມໄດ້ຈັ່ງໃດ? ແລ້ວບັດນີ້ ອັນແມ່ຍິງສອງຄົນນີ້ເຂົາຍັງຊິເຮັດເຮືອນ ແລ້ວໄປລະດົມກັນນີ້ ຍັງລະດົມເງິນກັນໄປເຮັດເຮືອນຊ່ວຍລາວ. ອ້າວ ສູ ເອົາ ຍັງລະດົມກັນຢູ່ວະນີ້? ເຂົາຊິເຮັດເຮືອນໃຫ້ລາວ ເຂົາລະດົມກັນຢູ່ນີ້. ຄັນສົມມຸດວ່າເອົາເງິນພວກນີ້ໄປໃຫ້ລາວ ບໍ່ຕ້ອງລະດົມ ເຂົາເຈົ້າກໍບໍ່ໄດ້ເຮັດເຮືອນຫຼັງໃຫຍ່ ເຮັດຕາມພາສາຄົນໄທບ້ານຂອງເຂົາຫັ້ນ ແລ້ວກໍບໍ່ຈຳເປັນຕ້ອງລະດົມກັນ ເອົາເງິນພວກນີ້ໄປໃຫ້ເຂົາແບ່ງກັນ ຜູ້ລະ 160 ປາຍລ້ານເນາະ ເງິນ 360 ຜູ້ລະ 160 ປາຍລ້ານ ແບ່ງກັນສອງຄອບຄົວເຂົາຫັ້ນ ເຂົາກໍຈະມີເງິນ. ເອົາເວົ້າແທ້ເດີ ປົກກະຕິມື້ນີ້ຂ້ອຍລຸ້ນຢູ່ໄດ໋ວ່າຊິໄດ້ເຫັນສະເຕດເມັນກ່ອນວັນທີ 6 ເດືອນ 6 ຫັ້ນນະ. ຂ້ອຍລຸ້ນຢູ່ໄດ໋ວ່າເຈົ້າຊິໄດ້ເສຍເງິນ 100 ລ້ານ ເພາະວ່າມັນມີຜູ້ໜຶ່ງອີກ ຝາກຂ້ອຍຜ່ານ ຝາກຜ່ານຂ້ອຍມາວ່າ ຖ້າວ່າສະເຕດເມັນມັນຕົງກັບລາຍຈ່າຍ ກັບມັນຕົງກັບສິ່ງທີ່ລາວລາຍງານໃນຂັ້ນເບື້ອງຕົ້ນ ລາວຊິຍອມຕື່ມເງິນຕື່ມອີກ 30 ລ້ານໃຫ້ ຂອງເຈົ້າ 100 ລ້ານ ຂອງເຈົ້າຕື່ມ ຂອງຜູ້ນັ້ນຕື່ມອີກ ໃຫ້ຕື່ມອີກ 30 ລ້ານ. ເຮັດເປັນ 130 ລ້ານ ລາວຈະໄດ້ 130 ລ້ານບໍ່ໄດ້ ເຫັນບໍ່? ແມ່ນ ແລ້ວລາວຢາກໄປເຮັດຫຍັງກໍແລ້ວແຕ່ ລາວຢາກໄປໃຊ້ຊ່ວຍເຫຼືອສັງຄົມອີ່ຫຍັງກໍແລ້ວແຕ່ ລາວເອົາໄປໃຫ້ອັນ ໄດ້ບໍ່ ຂ້ອຍຊິໄດ້ເຫັນ ລາວກໍຈະເອົາໄປໃຫ້ອັນນ້ອງສາວສອງຄົນນັ້ນເຮັດເຮືອນ ໃຫ້ເຂົາປັນກັນຜູ້ລະ 60 ປາຍລ້ານ. ແມ່ນ ແມ່ນບໍ່? ຜູ້ລະ 65 ລ້ານນີ້ ຂ້ອຍກໍໄດ້ຊ່ວຍ ລາວກໍໄດ້ຊ່ວຍ ຕໍ່ໄປລາວເຮັດຄວາມດີ ແມ່ນ ລາວເຮັດນັ້ນເຮັດນີ້ ທຸກຄົນກໍຊິຊ່ວຍເຫຼືອລາວອີກ. ຖືກ. ແຕ່ວ່າລາວເຮັດແນວນີ້ແລ້ວ ຖ້າຜູ້ໃດນະຍັງກິນຫຍ້າຢູ່ ກິນເຟືອງຢູ່ນະ ຍັງເຊື່ອວ່າມັນບໍລິສຸດນີ້ກໍແລ້ວແຕ່ ແຕ່ສຳລັບຂ້ອຍນີ້ ເຈົ້າບໍ່ໄດ້ເປີດເຜີຍຫຼັກຖານ ເຈົ້າບໍ່ບໍລິສຸດແລ້ວ. ສຳລັບຂ້ອຍນີ້ນະ ເຈົ້າບໍ່ມີຫຼັກຖານມາເປີດນີ້ ເຈົ້າບໍ່ບໍລິສຸດແລ້ວ. ອັນໃດທີ່ມັນບໍ່ມີລາຍລັກອັກສອນ ແລ້ວມັນບໍ່ສາມາດພິສູດໄດ້ນີ້ນະ ມັນກໍບໍ່ບໍລິສຸດດອກ ມັນຕ້ອງພິສູດໄດ້ ມັນຕ້ອງມີຫຼັກຖານ. ມັນບໍ່ແມ່ນວ່າເຈົ້າມາຂຽນເອງເຈົ້າໃດ ເຈົ້າຕ້ອງເອົາຫຼັກຖານສະເຕດເມັນ ຄືຂ້ອຍເວົ້ານີ້ ຈາກທະນາຄານຈັ່ງຊີ້ນີ້ນະ ເອົາມາ ເອົາມາແລ້ວໄດ້ກອງຈັ່ງກໍມາເປີດ ອັນນີ້ເອົາມາມຸບໄວ້ ມຸບໄວ້ ຢ້ານແຕ່ຄົນອື່ນເຫັນ ເອົາເຈ້ຍທີ່ຕົວເອງຂຽນຫັ້ນນະ ມາປົງໄວ້ ປົງໄວ້ ຂ້ອຍນີ້ພະຍາຍາມຈະແຄັບ ຈະແຄັບ ຈະແຄັບ ຈະແຄັບບໍ່ໄດ້ ເຂົ້າໃຈບໍ່? ແລ້ວເຈົ້າຄິດຈັ່ງໃດກັບຄຳຂໍໂທດຂອງນ້ອງ? ເຈົ້າຊິຮັບ ຖາມສັ້ນໆງ່າຍໆ ເຈົ້າຊິຮັບຄຳຂໍໂທດນາງບໍ່? ຂ້ອຍຄິດວ່າສຳລັບຂ້ອຍນີ້ບໍ່ຈຳເປັນດອກ ບໍ່ຈຳເປັນຕ້ອງມາຂໍໂທດຂ້ອຍດອກ ເຈົ້າຕ້ອງຂໍໂທດຄົນທີ່ເຈົ້າຂໍຮັບບໍລິຈາກຫັ້ນ. ສະແດງວ່າເຈົ້າບໍ່ຮັບຄຳຂໍໂທດ ແລ້ວກໍຂໍໂທດຄົນທີ່ເຈົ້າອ້າງຊື່ເຂົາຫັ້ນມາຮັບບໍລິຈາກຫັ້ນ. ແຕ່ສຳລັບຂ້ອຍ ບໍ່ເປັນຫຍັງ ຄັນເຈົ້າຄິດວ່າເຈົ້າກ້າວຮ້າວແບບນັ້ນໃສ່ຂ້ອຍນະ ແຕ່ເຈົ້າບໍ່ຮູ້ສຶກວ່າເຈົ້າຜິດ ຂ້ອຍກໍບໍ່ເປັນຫຍັງ ບໍ່ຕ້ອງຂໍໂທດຂ້ອຍກໍໄດ້. ແມ່ນບໍ່ ຫຼືວ່າບໍ່ແມ່ນ? ມັນກໍເປັນພາກສ່ວນຂອງເຈົ້າທີ່ຈະຄິດແຫຼະແບບຊັ້ນ ແຕ່ສຳລັບຂ້ອຍ ຂ້ອຍກໍເວົ້າເອງ ຖ້າສົມມຸດວ່າເປັນໂຕຂ້ອຍເອງເຈີບັນຫາແບບຊີ້ເນາະ ຂ້ອຍກໍສາມາດເວົ້າໄດ້ເລີຍແລ້ວເນາະ ໂອ້ ເຂົາມາຕົບຫົວແລ້ວລູບຫຼັງ ສຳລັບຂ້ອຍ ຂ້ອຍກໍບໍ່ໄດ້ຊິມາຮັບຄຳຂໍໂທດແບບຊີ້ງ່າຍໆດອກ. ເຈົ້າອ່ານໂຕນີ້ໃຫ້ຂ້ອຍຟັງດູ ເຈົ້າອ່ານໂຕນີ້ໃຫ້ຂ້ອຍເບິ່ງດູ ເຈົ້າອ່ານໃຫ້ຂ້ອຍຟັງ. ມັນປີ້ນຫຼວງ ປີ້ນຫຼວງ ອ່ານເບິ່ງ ປີ້ນຫຼວງ ລອງອ່ານໃຫ້ຟັງດູ. ມັນອ່ານບໍ່ອອກ ມັນປີ້ນຫຼວງ. ຂ້ອຍຊິເວົ້າເດີບາດນີ້ ຂ້ອຍຊິອ່ານໂຕນີ້ຟັງເດີ ອັນນີ້ມັນນາງພໍໃຈເດີ ນີ້ເດີ ນາງພໍໃຈທີ່ວ່າ ອັນ ເຈົ້າຮູ້ຕິນາງພໍໃຈແມ່ນໃຜ? ຮູ້ ເອື້ອຍນາງ ເອື້ອຍນາງ ຮູ້ຢູ່. ນາງພໍໃຈທີ່ວ່າໄປຊື້ຄຳເຖື່ອນນຳຈີນຫັ້ນນະ ແລ້ວຈີນເອົາຄຳເຖື່ອນມາ ໄປລັກຊື້ຄຳເຖື່ອນ ແລ້ວບາດນີ້ຖືກຈີນມັນລັອກ ລັກ ເປັນຄຳຍັດໄສ້ຫັ້ນນະ ທີ່ຈິງມັນຜິດກົດໝາຍເດ້ ຝາກໄປບອກເລີຍ ນີ້ລາວຂຽນນີ້ແຫຼະວ່າ ກູເວົ້າແທ້ ລາວວ່າ ຄັນຊິເປັນຄົນກາງລະລຳອຽງນະເຊົາ ລາວວ່າ ເວົ້າຫຼາຍແຕ່ເວົ້າຄວາມເກົ່າ ໄລ່ໃຫ້ແຕ່ຂໍໂທດຄວາຍ ລາວວ່າ ບາດມັນບໍ່ເຫັນຊິຂໍໂທດໃຜ ວ່າຊັ້ນ. ລາວກຳລັງເວົ້າເຖິງອາມິງ ອາມິງ ບາທ້າວ ອັນນັ້ນຊື່ອາມິງເນາະ. ອາມິງ ອາມິງ. ລາວເວົ້າວ່າອາມິງນີ້ບໍ່ເປັນກາງ ລາວວ່າ ໄລ່ໃຫ້ແຕ່ນາງໜ່ອມນີ້ມາຂໍໂທດຂ້ອຍ ແລ້ວຂ້ອຍຄືບໍ່ຂໍໂທດໃຜ ລາວວ່າ ເຮັດຫຍັງຜິດວະ? ເຂົ້າໃຈບໍ່ນາງ? ກູເຮັດຫຍັງຜິດ? ກູເຮັດຫຍັງຜິດຕໍ່ນາງໜ່ອມ? ກູເຫັນມຶງໄດ້ມາເຊຍນາງໜ່ອມ ລາວ ເຈົ້າເຄີຍເຫັນບໍ່ຕອນນັ້ນ ລາວເວົ້າຂ້ອຍ ລາວເວົ້າວ່າຂ້ອຍນີ້ນະໄປແຊະໄປນັ້ນໄປນີ້ນາງໜ່ອມ ໄປຂຸດໄປຄຸຍ ໄປໃສ່ຮ້າຍປ້າຍສີນາງໜ່ອມ ໄປເບິ່ງແລ້ວເດີຄລິບມັນ. ແລ້ວນີ້ມັນມາຂຽນໂພສນີ້ອີກນີ້ ມັນເວົ້າວ່າອາມິງນີ້ນະບໍ່ເປັນກາງ ຍົວະໃຫ້ແຕ່ນາງໜ່ອມຫັ້ນນະມາຂໍໂທດຂ້ອຍ ແລ້ວຂ້ອຍຄືບໍ່ຂໍໂທດໃຜນີ້ ລາວ ມັນສື່ເຖິງຂ້ອຍນີ້ແຫຼະ. ແລ້ວເປັນຫຍັງມັນບໍ່ຂຽນຕົງໆເລີຍ? ມຶງໃຫຍ່ປານນັ້ນ ແລ້ວມຶງຊິຢ້ານເຮັດຫຍັງ? ແລ້ວເຈົ້າຈະວ່າຂ້ອຍຈຶ່ງສະບາຍໃຈຮັບຄຳຂໍໂທດຈາກນາງໜ່ອມຢູ່ຫວາ? ຂ້ອຍຖາມເຈົ້າ. ລາວກຳລັງເວົ້າວ່ານາງໜ່ອມນີ້ບໍ່ໄດ້ເຕັມໃຈຂໍໂທດຂ້ອຍໃດ໋ ອາມິງນີ້ເປັນຄົນບອກໃຫ້ນາງໜ່ອມມາຂໍໂທດຂ້ອຍ ລາວເວົ້າ. ເຂົ້າໃຈແລ້ວບໍ່ນີ້? ແລ້ວເຈົ້າຈັ່ງວ່າໂຈເຊບຊິຮັບບໍ່ຄຳຂໍໂທດ? ເປັນເຈົ້າ ເຈົ້າຊິຮັບບໍ່? ໂອ້ ສຳລັບຂ້ອຍນີ້ ຂ້ອຍແຄ້ນຝັງຫຸ່ນ ຂ້ອຍກໍບໍ່ໄດ້ຮັບງ່າຍໆ ນີ້ ເຂົາຍັງມາກ່າວຫານີ້ວ່າຄົນອື່ນບັງຄັບນາງໜ່ອມ ນາງໜ່ອມຂໍໂທດຂ້ອຍ ແລ້ວຂ້ອຍຄືບໍ່ຂໍໂທດວ່າຊັ້ນ. ກູເຮັດຫຍັງຜິດ ກູຖາມແດ່. ກູເຮັດຫຍັງຜິດ? ກູຕ້ອງໄປຂໍໂທດຊະບໍ ໄອ້ທີ່ມັນຍັກຍອກເງິນບໍລິຈາກຄົນອື່ນນີ້ລະ? ເອົາຫຼັກຖານມາ ຫຍັງວ່າ ກູບໍ່ໄດ້ຂໍໂທດລະ ກູຈະເອົາເງິນໃຫ້ມັນອີກ ກູບອກວ່າ. ອີນາງ ມຶງໄປເອົາມາແມ້. ລາວເວົ້າຫຍາບກັບຂ້ອຍກ່ອນໃດ໋ ລາວເວົ້າຄວາຍກ່ອນໃດ໋ນີ້ ໃຫ້ກຽດລາວ. ມຶງໄປເອົາມາແມ້ນາງ ຫຼັກຖານວ່ານາງນ້ອມຮັກມຶງຫັ້ນນະ ບໍລິສຸດນະ ແລ້ວກູນີ້ຊິຂໍໂທດ. ອີນາງພໍໃຈຫັ້ນແຫຼະ ອີນາງປາກຕະຫຼາດລ່າງຫັ້ນແຫຼະ ອີນາງຊື້ຄຳເຖື່ອນຫັ້ນແຫຼະ. ໄປຊື້ຄຳເຖື່ອນ ຕົວເອງຂາຍຄຳ. ເອົ້າ ເອົາໄປຄົນມັນກໍລັກຄຳກັນເບິດບ້ານເບິດເມືອງ ໄປຂາຍຕົວະ ມຶງເຮັດແນວນີ້. ຍັງມາກ້າເວົ້າໃຫ້ຂ້ອຍອີກຢູ່ນີ້ ຂ້ອຍໄປອ່ານຄອມເມັນນີ້ ລະອັນ ຂ້ອຍມີນາງອັນນີ້ລາວແຊມມາ ນາງນີ້ຍັງບໍ່ເຂົ້າໃຈເດ້ນີ້ ລາວວ່າເອື້ອຍນາງອັນເວົ້າໃຫ້ນາງນ້ອມນີ້ ແຕ່ທີ່ຈິງບໍ່ແມ່ນ. ຂ້ອຍວ່າ ຂ້ອຍຍັງບໍ່ເຫັນໂພສເທື່ອ. ຂ້ອຍເຫັນລະ ເປັນຫຍັງຂ້ອຍຕ້ອງຂໍໂທດວະ? ຄັນຂ້ອຍຊິຂໍໂທດ ເອົາມີຫຼັກຖານມາຢືນຢັນວ່າລາວບໍລິສຸດ ລາວບໍ່ໄດ້ສໍ້ໂກງ. ຂ້ອຍກໍບໍ່ເຄີຍວ່າມັນສໍ້ໂກງເດ້ ຜ່ານມາ ຂ້ອຍກໍຕັ້ງຄຳຖາມຊື່ໆວ່າມັນບໍ່ໂປ່ງໃສ ໄອ້ທີ່ເຈົ້າຂຽນໃສ່ເຈ້ຍໃບດຽວຫັ້ນນາ. ຂ້ອຍໄປກ່າວຫາມັນຊະບໍ ຂ້ອຍເວົ້າຈັ່ງຊັ້ນ ຂ້ອຍຕ້ອງຂໍໂທດຊະບໍ? ສົມມຸດວ່າຄືເຈົ້າລຸງຕົງເຕັງ ເຈົ້າຂຽນໃສ່ເຈ້ຍໃບດຽວຫັ້ນ ລາຍຮັບລາຍຈ່າຍ ມີແຕ່ມະໂນໄປເອງ ເຫັນບໍ່ 5-6 ພັນຄົນໂອນ ແລ້ວຂ້ອຍໄປຕັ້ງຄຳຖາມກັບເຈົ້າ ຕ້ອງຂໍໂທດເຈົ້າຫວາ? ບໍ? ຂ້ອຍມາເບິ່ງຈາກເພຈຊໍ້ນ້ຳເນາະ ທີ່ວ່າລາວຊ່ອຍໃນການແຊໃນເລື່ອງຂອງມື້ນັ້ນຫັ້ນນະ ຄົນ 3,000 ກວ່າຄົນ ລະສ່ວນຫຼາຍ ອັນນີ້ເວົ້າວ່າສ່ວນຫຼວງຫຼາຍເກີນເຄິ່ງຂອງຄົນທີ່ຄອມເມັນ ຢູ່ໃນຄອມເມັນເນາະ ແມ່ນໂອນເງິນໄປຊ່ວຍເຫຼືອໃນກິດຈະກຳໂຕນີ້ເດ້ເນາະ ລະເງິນທີ່ຂ້ອຍສຳຫຼວດເຫັນເນາະ ກໍຄືວ່າ 30 ພັນນີ້ເປັນເງິນຂັ້ນຕ່ຳ ແລະ ຢູ່ໃນ 30 ພັນ ມັນກໍມີບາງຄົນທີ່ເຂົາເຈົ້າມີທຶນຫຼາຍ ເຂົາເຈົ້າຢາກໃຫ້ຫຼາຍ ເຂົາເຈົ້າຢາກຊ່ອຍຫຼາຍ ເຂົາກໍໂອນ 55 ພັນບໍ 50 ພັນ 99 ພັນ ແສນ 2 ແສນ ຈົນລວມໄປເຖິງ 3 ແສນກໍມີຢູ່ໃນຫັ້ນ. ອັນນີ້ເວົ້າແຕ່ສະເພາະຢູ່ໃນໜ້າເພຈ ຫຼືວ່າໜ້າໂປຣໄຟລ໌ຫຼັກຂອງຊໍ້ນ້ຳເນາະ ທີ່ລາວແຊ. ອັນນີ້ບໍ່ເວົ້າກັບບ່ອນອື່ນສາ ອັນນີ້ເວົ້າແຕ່ສະເພາະຊໍ້ນ້ຳສາ. ສະນັ້ນວ່າມັນຈະມີສ່ວນຕ່າງໃນເລື່ອງຂອງຄົນໜຶ່ງ 30 ພັນ ມັນບໍ່ແຄ່ວ່າຄົນໜຶ່ງ 30 ພັນ ແຕ່ວ່າອັນນີ້ແມ່ນມັນມີຫຼາຍກວ່ານັ້ນ. ລຸງຕົງເຕັງ ອັນເຈົ້າໄປອ່ານຄອມເມັນອັນນີ້ແມ່ນລາວເວົ້າໃຫ້ເຈົ້າວ່າໜ້າຄືໝວຍລາວວ່າ ລາວວ່າເຈົ້າຜູ້ລະວັງ ຂ້ອຍນີ້ຈະອ່ານບໍ່ແມ່ນຄອມເມັນ ຂ້ອຍປັກໝຸດຢູ່ຫັ້ນ. ເຫັນບໍ່ ເດັກນ້ອຍພວກນີ້ນະ ມັນຍັງບໍ່ເຊົາເດ້ນີ້ ມາກໍແກະເຮົານີ້ນະ. ຈະເບິ່ງແມ່ອ່ານເບິ່ງຄອມເມັນ ທັງໆທີ່ມັນຮູ້ໄດ້ວ່ານາງນ້ອມນີ້ບໍ່ມີຫຼັກຖານມາຢືນຢັນ. ແລ້ວນີ້ມັນຍັງເຮັດໂຕເຫ້ຍແບບນີ້ນີ້ນະ ແບບວ່າອັນ ມາເວົ້າວ່າເຮົາຄືເຮົາຜິດນີ້ນະ. ເຈົ້າໄປຫາວ່າຜູ້ນັ້ນໜ້າຄືໝອຍນັ້ນນັ້ນນີ້ ສາວ ອັນໜວດໆນີ້ແຫຼະ ເອົາມ້ຽນຖູເຈົ້າ ເຫັນເຈົ້າມີແຮງນະ ອັນໜວດໆນີ້ແຫຼະ ເຈົ້າຈື່ໄວ້ເດີ. ເບິ່ງມັນຫັ້ນ ເບິ່ງມັນຫັ້ນ ແລ້ວຂ້ອຍກໍບໍ່ເຂົ້າໃຈວ່າມັນດັກດານປານນັ້ນພຸ້ນບໍ່ເນາະ ວ່າມັນ ທັງໆທີ່ມຶງກໍຮູ້ລະວ່າ ອັນ ຜົນຂອງສູເສຍຫັ້ນນະ ມັນບໍ່ມີຫຼັກຖານເອົາມາຢືນຢັນວ່າເງິນນັ້ນແມ່ນເງິນຂອງມັນ ແລ້ວສູຫຍັງຊິມາເວົ້າພວກເຮົານີ້ຜິດຊີ້ວະ ສູ ແລ້ວສູຫຍັງຊິມາວ່າພວກກູນີ້ຜິດ ຫຼາຍໆຄົນກ່ອນຊິເມັ້ນ ໜຶ່ງ ຕ້ອງໃຊ້ສະຕິແດ່ໜ້ອຍໜຶ່ງ ສະຕິຍ້ອນວ່າຫຍັງ? ຍ້ອນວ່າອັນນີ້ມັນຄືວິທີການເນາະ ມັນບໍ່ແມ່ນວ່າຈັບຜິດ ແຕ່ມັນເປັນການທີ່ຈະເຮັດໃຫ້ ເປັນການປ້ອງກັນບໍ່ໃຫ້ຄົນມາສວຍໃຊ້ໂອກາດຫາເງິນຫາຄຳ ຫຼືວ່າສ້າງລາຍໄດ້ຈາກການເຮັດບຸນ ເຮັດງານກຸສົນ ເຂົ້າໃຈບໍ່? ອັນນີ້ເປັນອີກວິທີປ້ອງກັນໜຶ່ງ ເພື່ອຫຍັງ? ເພື່ອວ່າເປັນປະໂຫຍດແກ່ຄົນທີ່ເຂົາເຈົ້າໄດ້ຮັບຜົນກະທົບ ແລະ ເຮົາຢາກຊ່ວຍເຫຼືອແທ້ໆ ແລະ ກໍເປັນປະໂຫຍດໃຫ້ກັບຄົນທີ່ເຂົາເຈົ້າຄິດບໍລິຈາກແທ້ໆ ວ່າເງິນໂຕນັ້ນຫັ້ນນາ ມັນຕ້ອງໄປຮອດໄປເຖິງຈຸດໝາຍປາຍທາງ ເຂົ້າໃຈບໍ່? ບໍ່ເອົາໄປໃຊ້ບ່ອນອື່ນ ຫຼື ຍັກຍອກເອົາເປັນເງິນສ່ວນໂຕ. ສະນັ້ນວ່າພວກທີ່ຄອມເມັນ ໃຫ້ຄິດຫຼາຍໆ ແດ່ໜ້ອຍໜຶ່ງ ໃຫ້ໃຊ້ສະໝອງ ຢ່າເປັນຄົນແຄ່ເມັ້ນ ແຄ່ວ່າມີມືຕີນຄົບເນາະ ຕ້ອງມີສະໝອງພ້ອມໃນການໃຊ້ນະ. ຕ້ອງມີສະໝອງ. ຢ່າສູ່ຄິດວ່າເຈົ້າຮັກຜູ້ນັ້ນລະຊັງຜູ້ນີ້ ບໍ່ ໃຫ້ເຈົ້າຢູ່ນອນເນາະ ເດີນທາງຢູ່ໃນສາຍກາງ ແລະ ຕັ້ງໝັ້ນ ຕັ້ງສະຕິ ພິຈາລະນາ ວິເຄາະວ່າອັນໃດເກີດປະໂຫຍດຕໍ່ໃຜເປັນສ່ວນຫຼາຍ. ໂຈເຊບລາວເຮັດນັ້ນນະ ລາວໄດ້ປະໂຫຍດກັບລາວບໍ່? ລາວກໍບໍ່ໄດ້ປະໂຫຍດຫຍັງ ຊ້ຳບໍ່ໜຳຖືກພວກເຈົ້າດ່າຕື່ມອີກ. ຖາມວ່າເກີດປະໂຫຍດບໍ່? ມັນກໍບໍ່ໄດ້ເກີດປະໂຫຍດ ແຕ່ວ່າມັນເກີດປະໂຫຍດກັບໃຜລະ? ມາເບິ່ງດີໆ ເບິ່ງແທ້ໆນະ ມັນເກີດປະໂຫຍດແກ່ຄົນສ່ວນຫຼາຍ ສ່ວນລວມ ອັນທີໜຶ່ງ. ອັນທີສອງ ຖ້າວ່ານ້ອງສາມາດພິສູດໂຕລາວເອງໄດ້ ວ່າລາວໂປ່ງໃສພໍໃນການເຮັດວຽກໂຕນີ້ ມັນເປັນປະໂຫຍດແກ່ລາວໃນອະນາຄົດອີກ. ລາວຫາກະ 19 ປີ 20 ປີ ຖ້າມີຄົນເຊື່ອໝັ້ນລາວ ລາວເປັນຄົນບໍລິສຸດ ເຮັດວຽກດ້ວຍຄວາມຈິງໃຈແທ້ໆ ບໍ່ໄດ້ຍັກຍອກເງິນສ່ວນລວມມາເປັນຂອງຕົວເອງ ຄົນທີ່ຈະຈ້າງລາວຣີວິວ ລາວກໍຈະໄດ້ຫົວໃຈປະຊາຊົນນີ້ໄປຫຼາຍ ຄົນຊິມາຈ້າງລາວຣີວິວກໍຫຼາຍຂຶ້ນ ຄົນຊິມອບໝາຍພາລະກິດ ຫຼືວ່າໂອນເງິນໃນຄັ້ງຕໍ່ໄປເທື່ອໜ້າ ເຂົາກໍມີ ເຂົາເອີ້ນວ່າໃຈສັດທາຫຼາຍຂຶ້ນ ເຂົ້າໃຈບໍ່? ອັນນີ້ມັນຄືຜົນປະໂຫຍດລ້ວນໆແຫຼະ ທີ່ມັນຈະເກີດຂຶ້ນ. ສະນັ້ນວ່າພວກໃດເມ້ນອັນຂີ້ຫີນໍແຕດນີ້ນະ ເອົາຫົວນີ້ ມັນສະໝອງສະຕິນີ້ໃຊ້ເນາະ ຢ່າສູ່ແຄ່ແບບເອົາສ່ວນນັ້ນຂອງເຈົ້າຫັ້ນມາໃຊ້ເພື່ອເມ້ນນະ. ສະບາຍດີຊໍນ້ຳ ອັນນີ້ຊໍນ້ຳ ເຈົ້າຄິດຈັ່ງໃດກັບອັນ ເຈົ້າກໍໄດ້ເບິ່ງແລ້ວເນາະ ໄລຟ໌ຂອງນາງນ້ອມກັບອັນທ້າວອາມີ ເນາະ ໄດ້ເບິ່ງບໍ່ໄລຟ໌ນະ? ຊໍນ້ຳໄດ້ເບິ່ງບໍ່? ຂ້ອຍໄດ້ເບິ່ງຈົນຈົບ. ແລ້ວບັດນີ້ຂ້ອຍຊິອ່ານຄອມເມັນ ຂ້ອຍຊິອ່ານຄົນທີ່ເຂົາເຈົ້າມາໂພສໃສ່ຂ້ອຍນີ້ໃຫ້ຟັງເດີ. ອັນນີ້ແມ່ນອັນນາງພໍໃຈນີ້ນະ ນາງປາກຕະຫຼາດລ່າງຫັ້ນແຫຼະ ນາງທີ່ວ່າຊື້ຄຳເຖື່ອນຫັ້ນແຫຼະ ຂາຍຄຳ ແຕ່ວ່າຮັບຊື້ຄຳນຳຈີນເຖື່ອນ. ລາວເວົ້າຈັ່ງຊີ້ເດ້ ລາວຂຽນວ່າ ກູເວົ້າແທ້ ລາວວ່າ ຄັນຊິເປັນຄົນກາງ ລະລຳອຽງນະເຊົາ ລາວວ່າ ເວົ້າຫຼາຍ ແຕ່ເວົ້າຄຳເກົ່າ ໄລ່ໃຫ້ແຕ່ຂໍໂທດ ແຕ່ລາວໃຊ້ຄຳວ່າຄວາຍ ລາວໃຊ້ຄຳວ່ານີ້ ບາດມັນບໍ່ເຄີຍເຫັນຂໍໂທດໃຜ ວ່າຊັ້ນ. ລາວກຳລັງເວົ້າວ່າທ້າວອາມິງຫັ້ນນະ ບໍ່ເປັນກາງ ລະໄລ່ໃຫ້ແຕ່ນາງອັນນ້ອມນີ້ມາຂໍໂທດຂ້ອຍ ແຕ່ວ່າຂ້ອຍຄືບໍ່ເຄີຍຂໍໂທດໃຜ ລາວວ່າ. ເຈົ້າວ່າຖືກບໍ່ຕອນນີ້? ເຈົ້າລອງເວົ້ານີ້. ກະລາວກະເວົ້າວ່າຊິຂໍໂທດເດ້ ຄັນວ່າເຈ້ໜອມອອກມາດີແຄເນາະ. ຄຳວ່າດີແຄນີ້ຄືຫຍັງ? ດຽວຂ້ອຍຂໍເວົ້າປະເດັນໄລຟ໌ສົດກ່ອນຊະ. ຂ້ອຍເບິ່ງໄລຟ໌ສົດມື້ນີ້ ຂ້ອຍຮູ້ສຶກຜິດຫວັງກັບເຈ້ໜອມໜ້ອຍໜຶ່ງເນາະ. ຄືອ້າຍນັ້ນລະຊື່ຫຍັງເກາະ? ອາມິງ ລາວ ອາມິງ ອາມິງຂ້ອນຂ້າງເວົ້າໄປຕໍ່ກ່ອນ ແລ້ວບໍ່ໃຫ້ນ້ອງມີໂອກາດໄດ້ເວົ້າເລີຍ ຄ້າຍໆແບບຊິບັງຄັບນ້ອງຂໍໂທດບໍ່? ອັນນີ້ຂ້ອຍເວົ້າກ່ອນເດີ ແລ້ວປະເດັນໃຈຄວາມອີ່ຫຍັງບໍ່ໄດ້ໃຈຄວາມ ບໍ່ໄດ້ປະເດັນເລີຍ. ໜຶ່ງ ເລື່ອງທີ່ເຂົາຢາກຮູ້ນັ້ນກໍຄື ເຈົ້າເອົາສະເຕດເມັນມາ 100 ໃບ 1000 ໃບ 2000 ໃບກໍຕາມແຕ່ ບໍ່ມີໃຜຢາກເບິ່ງສະເຕດເມັນເຫຼົ່ານັ້ນ. ສຳຄັນທີ່ສຸດຄືໃບແລກເດີ. ໃບແລກ ໃບທີໜຶ່ງ ກ່ອນທີ່ເຈົ້າຈະຮັບບໍລິຈາກ ເຈົ້າວ່າເຈົ້າມີເງິນ 6 ລ້ານເນາະ ເຈົ້າວ່າເຈົ້າມີເງິນ 6 ລ້ານ ລາວວ່າລາວມີເງິນ 300 ປາຍລ້ານ. ດຽວໃຫ້ຂ້ອຍເວົ້າໃຫ້ມັນສຸດກ່ອນ ເພາະວ່າຕອນນັ້ນເນາະ ໃນຄລິບວິດີໂອໜຶ່ງ ເຊິ່ງລາວເປັນຄົນໂພສເອງ ອັນນີ້ເຈ້ໜອມເປັນຄົນໂພສເອງ. ເຈົ້າຕ້ອງເວົ້າຈັ່ງຊີ້ແມ່ ເຈົ້າຕ້ອງເວົ້າວ່າກ່ອນໄລຟ໌ສົດ ໃນຄລິບ ດຽວໃຫ້ຂ້ອຍເວົ້າກ່ອນ ເຈົ້າຢ່ານຳໜ້າຂ້ອຍ ຈັກໜ່ອຍເຂົາຊິວ່າ. ບໍ່ແມ່ນ ບໍ່ແມ່ນ ຂ້ອຍຈະເວົ້າແບບນີ້ເພື່ອບໍ່ຢາກໃຫ້ຄົນຟັງມັນສັບສົນ ເຂົ້າໃຈບໍ່? ຂ້ອຍເວົ້າສຸດກ່ອນແລ້ວເຈົ້າຕໍ່. ໃບແລກເນາະ ເຈົ້າເອົາແຕ່ໃບແລກເລີຍທີ່ເຈົ້າເປີດຮັບບໍລິຈາກຫັ້ນນະ ມາໃຫ້ເບິ່ງກັບໃບສຸດທ້າຍ. ໃບທີໜຶ່ງ ກໍຄືກ່ອນທີ່ເຈົ້າຈະເປີດຮັບບໍລິຈາກນີ້ນະ ເງິນມັນມີເທົ່າໃດ ກັບໃບສຸດທ້າຍທີ່ເຈົ້າປິດຮັບບໍລິຈາກ ເງິນມັນມີເທົ່າໃດ. ແລ້ວເງິນເຈົ້ານີ້ມັນມີເທົ່າໃດ? ສົມມຸດວ່າມີຄົນໂອນຄ່າພຣີເຊັນເຕີ ຫຼືຊື້ເຄື່ອງກັບເຈົ້າ 100 ຄົນ ເຈົ້າລົບອອກໄປເລີຍ 100 ຄົນ ປະມານເທົ່າໃດ? ແລ້ວຍອດ 600 ປາຍລ້ານຫັ້ນນະ ທີ່ເຫຼືອໆນະ ກໍຄືແມ່ນເງິນທີ່ເຂົາມາຮັບບໍລິຈາກທັງໝົດ. ແລ້ວບັດທີນີ້ປະເດັນທີສອງ ແລ້ວອັນປະເດັນແລກນີ້ນະ ຂ້ອຍກໍບໍ່ເຂົ້າໃຈວ່າເປັນຫຍັງຈະຕ້ອງເອົາສະເຕດເມັນນັ້ນນະ ໄປໄວ້ພິພິທະພັນ ເພື່ອ ມັນບໍ່ຈຳເປັນທີ່ຈະຕ້ອງເອົາສະເຕດເມັນນັ້ນໄປໄວ້ພິພິທະພັນ. ຖ້າສົມມຸດວ່າເຈົ້ານີ້ນະ ມີຄວາມໂປ່ງໃສແທ້ໆ ເຈົ້າເປີດອອກມາໄລຟ໌ສົດເຈົ້າເລີຍ ຄົນເບິ່ງຕັ້ງໝື່ນປາຍຄົນ ແລະ ຂ້ອຍເຊື່ອວ່າມີຫຼາຍໆຄົນຢາກເຫັນໃບທີໜຶ່ງ ແລະ ໃບສຸດທ້າຍເນາະ. ແລ້ວມາບັດທີນີ້ປະເດັນທີສອງ ນັ້ນກໍຄື ຂ້ອຍບໍ່ໄດ້ມີອະຄະຕິຫຍັງກັບເຈ້ໜອມເດີ້. ຂ້ອຍເຊື່ອວ່າຂ້ອຍອອກມາໄລນີ້ປຸບ ຈະມີຄົນຊັງຂ້ອຍ, ບໍ່ເປັນຫຍັງ, ຂ້ອຍຄົນກາງ. ແລ້ວປະເດັນທີສອງນັ້ນກໍຄື ເຈ້ໜອມບອກວ່າ ລາວເອົາບັນຊີທີ່ບໍ່ສາມາດເຄື່ອນໄຫວໄດ້ມາເປີດຮັບບໍລິຈາກ ແມ່ນບໍ່? ອັນນີ້ຫຼາຍໆຄົນຮູ້ ແລະ ບໍ່ສາມາດຖອນເງິນອອກໄດ້, ຕ້ອງໄປທະນາຄານເທົ່ານັ້ນ. ແຕ່ວ່າຢູ່ໃນໃບທີ່ເຈ້ໜອມອອກມາເຮັດຄລິບເອງເນາະ, ຫຼາຍໆຄົນກໍຈະເຫັນປະທານໂຈໂພສໄປແລ້ວ, ເຊິ່ງຢູ່ໃນຫັ້ນນີ້ນະ ມັນມີການເຄື່ອນໄຫວຢູ່ທາງໜ້ານີ້ນະເນາະ. ຍອດເຄື່ອນໄຫວເບື້ອງນີ້ຫັ້ນນະ 43 ເທື່ອ, ສະແດງວ່າຍອດນີ້ຄືການຖອນເງິນອອກ. ເຈົ້າແຄ່ມາເວົ້າກ່ຽວກັບໂຕນີ້ກໍໄດ້ວ່າຍອດ 43 ເທື່ອນີ້ນະ ແມ່ນຖອນແຕ່ລະເທື່ອນີ້ເທົ່າໃດ ເທົ່າໃດ. ແລ້ວຫຼັງຈາກນັ້ນຈຶ່ງໄປລົບກັບຍອດທີ່ລວມທັງໝົດ. ເຈົ້າເອົາໄປຊື້ນ້ຳມັນບໍ ເຈົ້າອີ່ຫຍັງບໍ? ເພາະເຈົ້າບອກວ່າບໍ່ສາມາດໂອນໄດ້, ສະແດງວ່າ 43 ເທື່ອນີ້ເຈົ້າຕ້ອງໄປທະນາຄານ. ຕ້ອງໄປຖອນ ເນາະ. ຕ້ອງໄປຖອນ. ແລ້ວບາດທີນີ້ອີກຢ່າງໜຶ່ງທີ່ມັນຍ້ອນແຍ້ງກັນນັ້ນກໍຄື ລາວບອກວ່າ ຊ່ວງໜຶ່ງທີ່ລາວອອກມາເຮັດຄລິບເນາະ ລາວເວົ້າວ່າມີຄົນນີ້ນະໂອນເຂົ້າມາບໍລິຈາກທັງໝົດປະມານ 5,000 ຄົນ. ໂຕ 5,000 ຄົນນີ້ ຄືລາວຄິດວ່າຄ່າວໆ ມື້ທີໜຶ່ງ ມື້ທີສອງ ເຈົ້າອາດຈະຄິດຄ່າວໆໄດ້, ແຕ່ຫຼັງຈາກນັ້ນເຈົ້າຈະມາເວົ້າຄ່າວໆບໍ່ໄດ້ໃດ໋, ມັນຈະຕ້ອງເປະເລີຍ. ເຈົ້າມາເວົ້າຄ່າວໆບໍ່ໄດ້. ເຈົ້າວ່າມີຄົນໂອນມາທັງໝົດປະມານ 5,000 ຄົນ ແລ້ວເຈົ້າກໍໄປຄູນ 30 ເນາະ, ອາດຈະ 20 ປາຍພັນ 30 40 50 ຫຼື ແສນ 2 ແສນ ລວມໃນນັ້ນໝົດ ເປັນຍອດ 5,000 ຄົນ. ແຕ່ວ່າຢູ່ໃນບິນຍອດການເຄື່ອນໄຫວນີ້ນະ ມັນເປັນ 15,000. ນັ້ນສະແດງວ່າການເຄື່ອນໄຫວມັນມີທັງໝົດ 15,000 ຄັ້ງນະ. 10,000 ເດີ້ 15,000 15,300 ປາຍຄັ້ງ. ແລ້ວໂຕນີ້ມັນຈະ ຂ້ອຍສົງໄສຈຸດໆນີ້ເນາະ. ອັນນີ້ນີ້ຂ້ອຍສົງໄສສາມເອະແລ້ວ. ອັນທີໜຶ່ງນັ້ນກໍຄືສະເຕດເມັນໃບທີໜຶ່ງກ່ອນຮັບບໍລິຈາກ ກັບສະເຕດເມັນໃບສຸດທ້າຍຫຼັງຈາກປິດຮັບບໍລິຈາກ. ອັນນີ້ຄືເອະອັນທີໜຶ່ງ. ແລ້ວເອະອັນທີສອງ ຄືລາວເວົ້າວ່າລາວໄປເປີດບັນຊີທີ່ບໍ່ສາມາດເຄື່ອນໄຫວໄດ້ ຈະຕ້ອງໄປທະນາຄານ. ແມ່ນ. ສະແດງວ່າລາວຈະຕ້ອງໄປທະນາຄານປະມານ 43 ເທື່ອ. ແລ້ວໃນ 43 ເທື່ອນັ້ນນະ ເອົາມາເຮັດອີ່ຫຍັງແດ່? ອັນນີ້ນ້ອງໜອມກໍຕ້ອງອອກມາເວົ້າ, ຄັນບໍ່ຢາກອອກມາເວົ້າແລ້ວກໍແລ້ວ. ແລ້ວເອະອັນທີສາມ ນັ້ນກໍຄືຍອດການເຄື່ອນໄຫວນີ້ນະເນາະ ມັນທັງໝົດເລີຍ. ອັນນີ້ຄືນ້ອງໄປເອົາມື້ທີ່ນ້ອງປິດຮັບແລ້ວໃດ໋. ຍອດການເຄື່ອນໄຫວນີ້ມັນມີ 15,314 ຄັ້ງ. ຫຼາຍແຮງ. ຫຼາຍນະ. ແລ້ວບັດທີນີ້ ຄົນໂອນເງິນມາໃຫ້. ແລ້ວຂ້ອຍຂໍອະນຸຍາດເວົ້າກ່ອນເນາະ. ແລ້ວເອະອັນທີສີ່ ນັ້ນກໍຄື ຂະໜາດຊໍ່ນ້ຳນີ້ນະ ເປັນແຄ່ຄົນແຊໂພສຕົ້ນສະບັບ ມີຄົນມາຄອມເມັນທັງໝົດ 3,800 ຄົນ ແລະ ເມັ້ນຊື່ໆນະ ຂ້ອຍໄປແຊຊື່ໆນະ ຄົນເຂົ້າມາເບິ່ງທັງໝົດ 1 ລ້ານຄົນ ຜູ້ຕິດຕາມຂ້ອຍມີແຕ່ 200,000 ປາຍ ແລະ ຂ້ອຍໃຫ້ແອດມິນນີ້ນະໄລ່ເບິ່ງຄ່າວໆລວມໆ ແລ້ວກໍໄດ້ສົ່ງໃຫ້ລຸງຕົງຕິງຄືກັນ ມັນມີຄົນໂອນມາທັງໝົດ 3,000 ປາຍຄົນ ສະເພາະໃນແຊຂອງຂ້ອຍ. ແລ້ວໃນແຊຂອງຂ້ອຍ ຂ້ອຍກໍຍັງເອົາເພຈຂ້ອຍແຊນຳ ນີ້ນະ ສະເພາະແຕ່ຂອງຂ້ອຍນີ້ມັນ 4,000 ແລ້ວນະ. ແລ້ວຄົນອື່ນທີ່ແຊໄປເດ? ອັນນີ້ແຫຼະເຂົາເອີ້ນວ່າດີແຄບໍ່ຄ່ອຍໂປ່ງໃສເນາະ. ແລ້ວຈິງໆນີ້ນະ ຄັນເຮົາຢາກມາເວົ້າວ່າ ເອີຍ ເງິນຂ້ອຍມີເທົ່າໃດນີ້ນະ ຄືຊໍ່ນ້ຳເວົ້ານະ ຖ້າມີຄົນໂອນເງິນມາຈ້າງເຈົ້າເປັນພຣີເຊັນເຕີ ອີ່ຫຍັງກໍຕາມແຕ່ ຫຼືເຂົາມາຊື້ສິນຄ້າກັບເຈົ້າ ສົມມຸດວ່າ 100 ຄົນ ເຈົ້າເອົາບິກສີມ່ວງ ສີຟ້າ ສີບົວ ສີນ້ຳຕານ ຂີດ ຂີດ ຂີດໄວ້ ແລ້ວມາໄລ່ຕ່າງຫາກອີກ. ຂ້ອຍຄິດວ່າມັນບໍ່ໄດ້ຍາກ ແລະ ໃຊ້ເວລາພຽງແຕ່ໜຶ່ງມື້ເທົ່ານັ້ນ. ວັນນີ້ຂ້ອຍຊິເວົ້າເລື່ອງນີ້. ຟັງຂ້ອຍເວົ້າມັນໝົດກ່ອນ. ແລ້ວບັດທີນີ້ນະ ນ້ອງພອຍປ່ອຍເວລາໃຫ້ມັນຜ່ານໄປດົນ ຄົນກໍເລີຍແບບວ່າ ແລກໆ ຂ້ອຍຢູ່ຂ້າງເຈ້ໜອມເລີຍໄດ໋ ແລກໆນະ ຈົນຂ້ອຍບອກປະທານໂຈວ່າ ບໍ່ນາ ບໍ່ເວົ້ານາ. ແຕ່ມາຫຼັງໆ ມາໃນໄລຟ໌ສົດມື້ນີ້ເນາະ ຂ້ອຍແບບວ່າເລີ່ມບໍ່ມີຄວາມ ແບບບໍ່ໄດ້ຢູ່ຂ້າງເຈ້ໜອມແລ້ວ ຕັ້ງແຕ່ໄລຟ໌ມື້ນີ້ນະ. ອັນນີ້ເຈ້ໜອມຈະເວົ້າຫຍັງໃຫ້ເອື້ອຍກະຢ່າເນາະ ຂ້ອຍກະທັກຫາລາວເປັນການສ່ວນຕົວຢູ່ ແຕ່ວ່າລາວບໍ່ຕອບແລ້ວ ແຕ່ກໍບໍ່ເປັນຫຍັງ. ແຕ່ວ່າຈິງໆແລ້ວນີ້ນະ ຄັນຢາກໃຫ້ໂປ່ງໃສເລີຍ ກໍຄືໃຫ້ລຸງຕົງເຕງເນຍ ຂໍລຸງຕົງເຕງໄປເບິ່ງໄດ້ບໍ່ ສະເຕດເມັນໂຕນັ້ນ ເປັນຄົນກາງທີ່ສຸດເລີຍ. ແລ້ວຂໍເບິ່ງແຄ່ໃບທີໜຶ່ງກັບໃບສຸດທ້າຍ. ແມ່ນບໍ່ລະ? ແມ່ນ ແມ່ນ ຂໍສອງໃບນັ້ນຈົບ. ແລ້ວເງິນມັນຈະເປັນສ່ວນຕ່າງ 100 ລ້ານ 200 ລ້ານ ກະບໍ່ໄດ້ເປັນຫຍັງ. ແລ້ວບັດທີນີ້ເງິນໂຕທີ່ເຫຼືອ 28 ລ້ານນີ້ກໍຄືອີ່ຫຍັງອີກ? ແລ້ວເຂົາໂອນມາໃໝ່ ເຂົາໂອນມາໃໝ່ ກໍເຂົ້າໃຈ ແຕ່ວ່າ ກໍຄືວ່າປິດໄປແລ້ວ ແລ້ວບັດນີ້ມັນຍັງມາມີເງິນ 28 ລ້ານອີກ ຄວາມຈິງບັນຊີນີ້ຄວນປິດຖາວອນໄປເລີຍ. ເພື່ອເປັນກາງທີ່ສຸດນະ ເຈົ້າຄວນປິດຖາວອນໄປເລີຍ. ແລ້ວບັດນີ້ ແລ້ວກໍມັນຫຼາຍເອະເນາະ ກະທີ່ນ້ອງໄດ້ເວົ້ານັ້ນແຫຼະ ວ່ານ້ອງຈະຕ້ອງປິດຄອມເມັນ ຍ້ອນວ່າຄອມເມັນນີ້ນະ ມັນມີຄົນເມັນຫຼາຍໂພດ ແລ້ວເຟສບຸກແຈ້ງວ່າລາວອາດຈະເປັນນັກຕົ້ມຕຸນ ຫຼືວ່າສະແກມເມີອີ່ຫຍັງບາງຢ່າງ ເຊິ່ງອັນນີ້ຂ້ອຍກໍບໍ່ເຂົ້າໃຈວ່າ ແລ້ວເຟສຂ້ອຍເດຊັ້ນນະ ຄົນກໍມາເມັນບັກຫຼາຍ ກໍບໍ່ໄດ້ເປັນອີ່ຫຍັງເດ້ລະ ມັນເອະຫຼາຍເອະເນາະ. ແມ່ນ ອັນນີ້ຂ້ອຍຈະອະທິບາຍໃຫ້ຟັງເລີຍເດີວ່າ ນາງໜ່ອມນີ້ນະ ລາວເວົ້າວ່າເງິນທີ່ເຂົ້າມາ ເງິນ 335 ລ້ານຂອງລາວຫັ້ນນະ ມັນເຂົ້າມາໃນບັນຊີໂຕຮັບບໍລິຈາກນີ້ນະ ຢູ່ສີ່ເທື່ອເທົ່ານັ້ນ ບໍ່ຕ້ອງຮອດ 100 ໜ້າຄືສາວນ້ຳເວົ້າເລີຍ. ໜຶ່ງ ແມ່ນຄ້າງຢູ່ໃນບັນຊີ 210 ປາຍລ້ານ, ສອງ ອາໂຕ້ງໂອນມາ 20 ລ້ານ, ສາມ ພຣີເຊັນເຕີໂອນມາ 99 ລ້ານ. ອັນນີ້ລາວເອົາມາໃຫ້ເບິ່ງສາມລາຍການນີ້ເທົ່ານັ້ນໄດ໋ ສາວນ້ຳ ຄືຈົບ. ສາມລາຍການນີ້ລາວເອົາມາໃຫ້ເບິ່ງຄືຈົບ. ແຕ່ບັນຫາຄື ລາວບໍ່ເອົາມາໃຫ້ເຮົາເບິ່ງເລີຍສາມລາຍການ. ໄອ້ທີ່ລາວ ບໍ່ອອກມາຊີ້ແຈງເລີຍນະ ຈຸດນີ້ນະ. ແມ່ນ ໄອ້ທີ່ລາວອ້າງວ່າກ່ອນລາວຮັບບໍລິຈາກຫັ້ນນະ ລາວມີເງິນຄ້າງຢູ່ໃນບັນຊີຫັ້ນນະ 200 ກວ່າລ້ານຫັ້ນນະ ລາວກໍບໍ່ເອົາມາໃຫ້ເຮົາເບິ່ງໜ້າທຳອິດຂອງສະເຕດເມັນ. ສອງ ລາວບອກວ່າຄົນໂອນມາໃຫ້ລາວຊ່ວງລາວຮັບບໍລິຈາກ 99 ລ້ານຫັ້ນນະ ແຕ່ເດືອນ 4 ພຸ້ນ. ເດືອນ 4 ບໍ່ແມ່ນໂອນເດືອນ 6. ແຕ່ວ່າໂຕອາໂຕ້ງໂອນມາໃຫ້ 20 ລ້ານນັ້ນ ແມ່ນໂອນວັນທີ 6 ເດືອນ 6 2026. ແມ່ນ ແທ້ໂຕນີ້ນີ້. ໂຕໃດທີ່ມັນຢືນຢັນໄດ້ວ່າແມ່ນເງິນລາວ ລາວພັດໃຫ້ເຮົາເບິ່ງ. ແຕ່ໂຕໃດມັນຢືນຢັນບໍ່ໄດ້ ລາວບໍ່ໃຫ້ເຮົາເບິ່ງ. ຖ້າເຮົາກິນຫຍ້າຊະບໍ ຈັ່ງຄ່ອຍໄປເຊື່ອລາວ. ສະຫຼຸບງ່າຍໆ ໃນໄລຟ໌ນີ້ນະ ບໍ່ໄດ້ຕອບປະເດັນຫຍັງເລີຍ ແລ້ວຂ້ອຍຄິດວ່າເປັນການບັງຄັບໃຫ້ຂໍໂທດຊະດ້ວຍຊ້ຳ. ເຂົາກໍຄື ຢູ່ໃນໄລຟ໌ເດີ ຜູ້ຂ້າເອງໄດ້ຫຍັງແດ່ ໄດ້ສີ່ຢ່າງ. ໜຶ່ງ ຮູ້ວ່າວັນທີ 6 ເດືອນ 6 ແມ່ນມື້ເລີ່ມຕົ້ນການໂອນເຂົ້າບໍລິຈາກ. ອັນທີສອງ ຮູ້ວ່າຍອດເງິນບໍລິຈາກ 400 ເທົ່າໃດ 642 ລ້ານ 642 ລ້ານ ອັນທີສອງ. ອັນທີສາມ ແມ່ນຜູ້ຂ້ານີ້ໄດ້ຮູ້ວ່າເງິນຍັງມີຄ້າງຢູ່ໃນບັນຊີຕື່ມອີກ 28 ລ້ານ 8 ແສນ. ຈັກງອກມາແຕ່ໃສ ໂຕນີ້ກໍບໍ່ຮູ້ອີກ. ອັນໃດເກາະ? ຈັກມັນມາແຕ່ໃສກໍບໍ່ຮູ້ອີກ ໂຕນີ້ນະ ເງິນລາວເອງວ່າຊັ້ນ. ແຕ່ຂ້ອຍຄາດການວ່າມັນໜ້າຈະເປັນເງິນທີ່ຄົນໃຈບຸນໂອນມາຫຼັງຈາກຍອດເງິນໂຕ 642 ລ້ານ ຖອນອອກໄປ ເພາະວ່າມັນຍັງມີ QR ໂຄດແປະຢູ່ທົ່ວທິດທົ່ວແດນ ແລ້ວຄົນທີ່ຢາກໂອນກໍໂອນເພີ່ມ ນູ້ນນີ້ນັ້ນນະ ມັນກໍຍັງເຫຼືອເງິນໂຕນັ້ນຕື່ມອີກ. ອັນນີ້ຕາມທີ່ຂ້ອຍຄາດການໄວ້ເນາະ. ເພາະວ່າເຈ້ນ້ອມກໍບໍ່ໄດ້ອອກມາເວົ້າວ່າ ຂ້ອຍມີອັນນະ ພຣີເຊັນເຕີ ຂ້ອຍມີງານເຂົ້າມາຕື່ມອີກ ເຂົາຈ້າງງານຂ້ອຍນູ້ນນີ້ນັ້ນ ກໍສະແດງວ່າເງິນໂຕນັ້ນກໍຕ້ອງເປັນເງິນຂອງບໍລິຈາກ ຖືກບໍ່? ບັດນີ້ອັນທີສີ່ທີ່ຂ້ອຍໄດ້ກໍຄືວ່າ ເຂົາເຈົ້າຢາກຈົບ ກໍຄືວ່າເຂົາເຈົ້າຢາກມາຂໍໂທດເຈົ້າ ຂໍໂທດສັງຄົມເພື່ອຢາກຈົບບັນຫານີ້ ແຕ່ຂ້ອຍຄິດວ່າມັນບໍ່ຈົບດອກ ເພາະວ່າມັນບໍ່ລະອຽດ ມັນບໍ່ຈະແຈ້ງ ແລະກໍປະເດັນຄົນທີ່ສົງໄສ ມັນບໍ່ເຂົ້າເຖິງໄດ້ເລີຍ ເຂົ້າເຖິງບໍ່ໄດ້ເລີຍ ຄືເວົ້ານັ້ນແຫຼະເນາະ ສະເຕດເມັນ ສິ່ງທີ່ຄາດຫວັງ ສັງຄົມຄາດຫວັງ ແລ້ວກໍຫຼາຍໆຄົນທີ່ວ່າກຳລັງຄາດຫວັງຢູ່ນີ້ ໜຶ່ງ ຢາກເຫັນມື້ກ່ອນວັນທີ 6 ເດືອນ 6 ກໍຄືວັນທີ 5 ນີ້ນະ ມັນຍອດເງິນທີ່ຢູ່ໃນບັນຊີລາວ ທີ່ວ່າລາວວ່າເຄມວ່າເປັນເງິນຂອງຂ້ອຍທັງໝົດນະ ຢາກຮູ້ວ່າຍອດໂຕນັ້ນແມ່ນເທົ່າໃດ ແຕ່ວ່າມັນບໍ່ເຫັນ ກໍຄືໜ້າທຳອິດທີ່ວ່າຊໍ່ນ້ຳໝາຍເຖິງນີ້ລະ ມັນບໍ່ເຫັນ ແລ້ວກໍຢາກຮູ້ຄືກັນ ໂຕທີ່ວ່າຍອດເງິນສຸດທ້າຍ ຄືຊໍ່ນ້ຳເວົ້ານັ້ນແຫຼະເນາະ ມັນກໍມີວັນທີເດືອນປີກໍແຄ່ນັ້ນ ມັນບໍ່ໄດ້ເປັນເລື່ອງຍາກເລີຍນະ ແລ້ວກໍຄືປະທານໂຈວ່າ ແຄ່ເຈົ້າເອົາຫຼັກຖານ ຫຼືວ່າລະບຸມາໃຫ້ມັນໄດ້ວ່າ ແຫຼ່ງທີ່ມາຂອງລາຍຮັບຂອງເຈົ້າ ຜູ້ໃດຈ້າງ ມັນກໍຕ້ອງມີສັນຍາ ຜູ້ໃດຈ້າງ ມັນກໍມີໃບບິນການໂອນເງິນ ຜູ້ໃດຈ້າງ ມັນກໍຕ້ອງມີຫຼັກຖານການແຊັດ ແມ່ນບໍ່? ແມ່ນໃຜຊິໂອນເງິນມາໃຫ້ຟຣີໆ ໂດຍບໍ່ໄດ້ບອກ ບໍ່ໄດ້ຖາມ ບໍ່ໄດ້ຈ້າງງານກັນ ແມ່ນບໍ່? ແມ່ນ ກໍເອົາໂຕນັ້ນມາຢືນຢັນວ່າ ເງິນໂຕນັ້ນແມ່ນເງິນຂອງຂ້ອຍ ຊຶ່ງມີຄົນຈ້າງງານຂ້ອຍ ມີເງິນຊື້ເຄື່ອງຂ້ອຍ ມີເງິນນັ້ນ ມີເງິນນີ້ຂອງຂ້ອຍ ກໍເອົາອອກມາຢືນຢັນ ແລ້ວກໍແລ້ວ ມັນບໍ່ໄດ້ມີບັນຫາ. ອັນນັ້ນແຫຼະຄືປະເດັນ ຫຼືວ່າສິ່ງທີ່ຂ້ອຍໄດ້ຈາກໄລຟ໌ ເຂົາເຈົ້າໄລຟ໌ສົດ ໄດ້ແຕ່ສ່ຳນັ້ນ ສີ່ຢ່າງ ສ່ຳນັ້ນແຫຼະ ອັນອື່ນກໍບໍ່ຮູ້ ຈັບໃຈຄວາມບໍ່ອອກ. ແລ້ວອັນຊໍ່ນ້ຳ ເຈົ້າຄິດຈັ່ງໃດທີ່ນາງພໍໃຈນີ້ ບອກວ່າຂ້ອຍບໍ່ຂໍໂທດ? ຈົ້າຄິດຈັ່ງໃດ? ອັນນີ້ ໂຕທີ່ ຄືຂ້ອຍນີ້ນະ ກໍບໍ່ໄດ້ຮູ້ຈັກໃຜ ບໍ່ຮູ້ຈັກລາວເນາະ ກໍບໍ່ຢາກມີປະເດັນກັບໃຜ ແຕ່ວ່າຄັນຢາກໃຫ້ໂຈເຊບຂໍໂທດນີ້ນະ ມັນກໍຈະຕ້ອງເປັນປະເດັນທີ່ໂຈເຊບເວົ້າແລ້ວມັນຜິດ. ແຕ່ອັນນີ້ຂ້ອຍເປັນຄົນກາງເດີ ຂ້ອຍວ່າມີສິດທີ່ຈະຖາມ ແລ້ວບາດທີນີ້ຖາມໄປກໍບໍ່ໄດ້ຕອບຕົງປະເດັນ ບໍ່ໄດ້ຈຳເປັນຕ້ອງຂໍໂທດ. ອັນນັ້ນຂ້ອຍວ່າ ຄັນມາເອົາຫຼັກຖານມາຢືນຢັນໄດ້ວ່າແມ່ນເງິນມັນແທ້ 335 ລ້ານນະ ຂ້ອຍຂໍໂທດ ເອົາເງິນໃຫ້ອີກ 100 ລ້ານ ຂ້ອຍກໍບອກໄປແລ້ວເດ້ ຫູແຕກ ຄັນບໍ່ໄດ້ຍິນ. ແມ່ນໆ ສະນັ້ນອັນນີ້ກໍຕັດປະເດັນອອກໄປ ບໍ່ຈຳເປັນຕ້ອງຂໍໂທດ. ບາງຄົນເສຍເສັ້ນເນາະ ຟັງພາສາລາວບໍ່ເຂົ້າໃຈເນາະ. ອັນນີ້ນີ້ນະ ກະບໍ່ຈຳເປັນຕ້ອງຂໍໂທດ. ຖ້າສົມມຸດເຈ້ໜອມຢາກໃຫ້ໂຈເຊບຂໍໂທດເນາະ ໃຫ້ລຸງຕົງເຕງນີ້ນະ ໄປເບິ່ງສະເຕດເມັນໄດ້ບໍ່ ຢູ່ຮ້ານຈິງໃຈມໍເຕີກໍໄດ້. ພວກເຈົ້າ ຄົນທີ່ກຳລັງເບິ່ງ 12,000 ຄົນ ຜູ້ໃດຢາກໃຫ້ລຸງຕົງເຕງໄປເບິ່ງສະເຕດເມັນກັບຈິງໃຈມໍເຕີ ກົດໜຶ່ງ ກົດໜຶ່ງ ກົດໜຶ່ງ. ຜູ້ໃດຢາກໃຫ້ລຸງຕົງເຕງໄປເບິ່ງສະເຕດເມັນຂອງເຈ້ໜອມ ໃຫ້ກົດໜຶ່ງ. ກົດໜຶ່ງ. ຜູ້ໃດຢາກເຫັນ ຜູ້ໃດຍັງຢາກເຫັນ ຜູ້ໃດຍັງຄິດວ່າຢາກເຫັນສະເຕດເມັນໃບທຳອິດ ກໍຄືວ່າກ່ອນໜ້າວັນທີ 6 ເດືອນ 6 ຢາກໃຫ້ຂ້ອຍເປັນສື່ກາງໃນການໄປເບິ່ງໃຫ້ບໍ່ ຫຼືວ່າແນວໃດ ກະລອງກົດໜຶ່ງມາ. ຂ້ອຍຢາກຮູ້ວ່າຜູ້ໃດຍັງຢາກເຫັນຢູ່. ເພາະວ່າເຂົາເຈົ້າທ້າເດ້ວ່າຊິເອົາໄປໄວ້ຢູ່ພິພິທະພັນ ບໍ່ຕ້ອງໄປພິພິທະພັນ ຊິໄປຫາຢູ່ບ່ອນຮ້ານຂາຍລົດອາມິງຫັ້ນເລີຍ. ແມ່ນ ໄປໄດ້ບໍ່ລະ? ເພາະວ່າອາມິງລາວເປັນຄົນເວົ້າເອງວ່າ ຖ້າຜູ້ໃດຢາກເບິ່ງໃຫ້ມາໂລດ ມາເບິ່ງໄດ້ເລີຍ ລາວວ່າ ລາວທ້າ ລາວວ່າຢູ່ໃນໄລຟ໌ສົດ ໃຜຢາກເບິ່ງມາເບິ່ງໄດ້ເລີຍ ຫຼືວ່າຢາກໄປເບິ່ງຢູ່ພິພິທະພັນ ກໍຈະເອົາໄປໄວ້ຢູ່ພິພິທະພັນ ລາວວ່າຊີ້ໃດ໋. ໂອ້ ພິພິທະພັນໃດລະ ແຈ້ງເລີຍ. ຄັນວ່າອະນຸຍາດໃຫ້ໄປເບິ່ງ ໃຜຍັງມີຄວາມສົນໃຈຢາກຮູ້ລາຍລະອຽດ ກໍແຮ່ງດີແຫຼະເນາະ ແບບຊັ້ນເນາະ. ອ້າວ ສົມມຸດວ່າຕອນນີ້ມີ 100 ຄົນຢາກໄປເບິ່ງ ຮ້ານອາມິງຮັບໄຫວບໍ່ລະ? ໄປເບິ່ງໂລດ ລະຖ່າຍມາ ລະຊິໃຫ້ດອກຄ່ານ້ຳມູກນ້ຳ ມັນ. ບໍ່ ເຮົາຄວນເວົ້າ ເຮົາຄວນເວົ້າ ແລະ ລົມກັນຄືຜູ້ໃຫຍ່. ຂ້ອຍກໍຄິດວ່າອາມິງເປັນຜູ້ໃຫຍ່ ແລ້ວເປັນຫຍັງຈະຕ້ອງເອົາສະເຕດເມັນນັ້ນໄປໄວ້ພິພິທະພັນ? ພິພິທະພັນມັນບໍ່ໄດ້ແມ່ນບ່ອນເກັບສະເຕດເມັນ. ສະນັ້ນ ຖ້າຜູ້ໃດຢາກໃຫ້ລຸງຕົງເຕງໄປເບິ່ງສະເຕດເມັນ ແມ່ນກົດໜຶ່ງ. ແລ້ວຄັນສົມມຸດມີ 100 ຄົນຢາກໄປເບິ່ງນີ້ນະ ຮ້ານອາມິງກໍຊິຮັບໄຫວຫວາ? ຂ້ອຍຄິດວ່າອາມິງໃຫຍ່ພຽງພໍທີ່ຈະເຂົ້າໃຈວ່າໃຫ້ລຸງຕົງເຕງໄປເບິ່ງໄດ້ບໍ່? ຄັນລຸງຕົງເຕງຍັງໄປເບິ່ງບໍ່ໄດ້ ສະແດງວ່າມີເອະອີ່ຫຍັງແລ້ວນະ. ສະແດງວ່າເວົ້າ ຖ້າບໍ່ໃຫ້ລຸງຕົງເຕງໄປເບິ່ງ ຄືມີເອະແລ້ວນະ. ເວົ້າມາຫັ້ນແມ່ນເວົ້າອັນ ໃຫ້ມັນຈົບໆໄປຊື່ໆ ບໍ່ໄດ້ມີຄວາມຮັບຜິດຊອບໃນຄຳເວົ້າຂອງຕົວເອງ. ແມ່ນ ແມ່ນ ຢາກໃຫ້ມັນຈົບ. ຂ້ອຍກໍສຳຜັດໄດ້ຫັ້ນແຫຼະວ່າ ຄິດວ່າ ເອົານ້ອງອອກມາຂໍໂທດໃຫ້ຮຽບຮ້ອຍ ແລ້ວກໍຢາກໃຫ້ຈົບປະເດັນ ແມ່ນຫຍັງໄປຊື່ໆເນາະ. ຕ່າງແຕ່ວ່າຢາກພິສູດວ່າໃຫ້ນ້ອງໃສສະອາດບໍ ຫຼືວ່າຕາມເປັນການເຄຍປະເດັນທີ່ທຸກໆຄົນ ແລະ ຫຼາຍໆຄົນເຂົາເຈົ້າສົງໄສວ່າ ມັນເປັນແບບຊັ້ນ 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 ເອະຊ້າຍ ເອະຂວາ ເອະໜ້າ ເອະຫຼັງ ແບບຊີ້ນະ. ຢາກໃຫ້ປະເດັນໂຕນີ້ມັນເຄຍ ມັນບໍ່ເປັນແບບຊັ້ນເນາະ. ມັນບໍ່ເປັນແບບຊັ້ນຫັ້ນນະ. ບາດນີ້ຄົນກໍຍັງເອະ ເອະ ເອະ ໄປເລື້ອຍໆ ແບບຊີ້ນະ. ແລ້ວສົມມຸດວ່າ ຖ້າອະນຸຍາດໃຫ້ຂ້ອຍໄປບໍ່? ຖ້າຂ້ອຍໄປ ຂ້ອຍໄປໄດ້ເນາະ ບໍ່ໄດ້ເປັນຫຍັງ. ກະແມ່ນ ໃຫ້ຄົນເປັນກາງໄປເບິ່ງ ແລ້ວຖ່າຍຮູບມາແລ້ວ ແລ້ວຈົບ. ແລ້ວກໍມາເບິ່ງວ່າ ໂອ້ ມັນແມ່ນເງິນລາວ. ຕອນນີ້ພວກເຈົ້າຄິດເອົາວ່າ ຄັນເຈ້ໜອມກາງສະເຕດເມັນນີ້ນະ ຈະໄດ້ເງິນຕັ້ງ 130 ລ້ານ ແລະ ໄດ້ຄຳຂໍໂທດຈາກໂຈເຊບອີກ ແລ້ວກໍມາດີແຄຕົວເອງວ່າ ເຮີ້ຍ ກູນີ້ນະຈິງໃຈຮັບບໍລິຈາກໃດ໋ ກູບໍ່ໄດ້ກິນເງິນໃດ໋. ເນຍ ແຄ່ເບິ່ງສອງໃບກໍຍັງໃຫ້ບໍ່ໄດ້. ແລ້ວບໍ່ເຂົ້າໃຈເປັນຫຍັງຄືບໍ່ເຮັດບໍ? ແລ້ວຜູ້ໃດກະຢ່າ ຜູ້ໃດກະຢ່າທີ່ເປັນ FC ຂອງເຈ້ໜອມ ບອກວ່າບໍ່ຢາກຮູ້ບໍ່ຢາກເຫັນ ຖ້າສູບໍ່ຢາກຮູ້ບໍ່ຢາກເຫັນ ສູອອກໄປຕິ ອອກໄປ. ລະຂ້ອຍຂໍຝາກແດ່ເດີ ອັນ 10,000 ກວ່າຄົນທີ່ເບິ່ງໄລຟ໌ສົດຢູ່ນີ້ນະ ອັນນີ້ຂໍຝາກ ໜ້າພໍໃຈນີ້ມັນບລັອກຂ້ອຍລະ ອີອັນນີ້ນະ ແລ້ວມັນຍັງມາເວົ້າຄຳວ່າຂວາຍ ຂວາຍໃສ່ຂ້ອຍອີກນີ້ນະ. ພວກເຈົ້າໄປຄອມເມັນໃນເຟສບຸກລາວນີ້ໃຫ້ແດ່ ໜ້າພໍໃຈໄປບອກລາວແດ່ວ່າ ຄັນຈະໃຫ້ໂຈເຊບຂໍໂທດຫັ້ນນະ ມຶງໄປເອົາສະເຕດເມັນມາສະແດງຄວາມບໍລິສຸດໃຈໃຫ້ນາງນ້ອງນັ້ນ ມາໃຫ້ຂ້ອຍເບິ່ງ ແລ້ວມາເຜີຍແຜ່ ແລ້ວຈະມີຄົນແຄປມາໃຫ້ຂ້ອຍເບິ່ງດອກ ແລ້ວຂ້ອຍຊິຂໍໂທດນາງນ້ອງ. ຄັນລາວລົມກັບເຈ້ໜອມໄດ້ ກໍໃຫ້ລາວໄປເບິ່ງເດ້ ສະເຕດເມັນ. ກໍໄປເບິ່ງ ເອົາໄປເບິ່ງແລ້ວເອົາມາໂພສ. ແລ້ວ ມີຄົນຢາກໃຫ້ລຸງຕົງເຕງໄປເບິ່ງສະເຕດເມັນຫຼາຍຢູ່ໄດ໋ນີ້ ພິມໜຶ່ງ ຫຼາຍໆ ຫຼາຍ ມີແຕ່ຄົນພິມໜຶ່ງໝົດລະ. ຄັນສົມມຸດວ່າມັນບໍ່ມີ ມັນບໍ່ສາມາດຢືນຢັນໄດ້ວ່ານາງນ້ອມລາວບໍລິສຸດໃຈ ລາວບໍລິສຸດ ລາວບໍ່ໄດ້ສໍ້ໂກງເງິນບໍລິຈາກ ແລ້ວຈະໃຫ້ຂ້ອຍນີ້ໄປຂໍໂທດນາງນ້ອມ ມັນຖືກວ່າແນວນີ້? ໃຫຍ່ປານນັ້ນລະ ມັນຄິດບໍ່ໄດ້ວ່າ ອີອັນນີ້ກໍໄດ້. ລາວເວົ້າບໍ່ມ່ວນຂອງຂ້ອຍປານໃດ ຂ້ອຍ ເນາະ ເຈົ້າກໍພ້ອມທີ່ຈະຂໍໂທດຕົວະແມ່ນບໍ່ ໃນທີແລກ ໃນເບື້ອງຕົ້ນທີ່ວ່າເຈົ້າເວົ້າ ຖ້າສົມມຸດວ່າສະເຕດເມັນມັນຕົງກັບບົດລາຍງານ ຫຼືສິ່ງທີ່ລາວລາຍງານໃນຂັ້ນເບື້ອງຕົ້ນ ມັນຕົງຕາມນັ້ນ ແລ້ວມັນເປັນສິ່ງທີ່ເຈົ້າເຂົ້າໃຈຜິດ ແລະເຮັດໃຫ້ນ້ອງເສຍຫາຍ ເຈົ້າກໍພ້ອມທີ່ຈະຂໍໂທດຕົວະ ແນ່ນອນ ແນ່ນອນ. ແຕ່ທຳອິດຂ້ອຍກໍບໍ່ເຄີຍກ່າວຫາລາວອີກ ຂ້ອຍກໍບໍ່ເຄີຍບອກລາວອີກ ຂ້ອຍແຄ່ຕັ້ງຄຳຖາມກັບທຸກຄົນຊື່ໆ ທຳອິດກໍໄດ້. ລາວມາໂວຍວາຍມາດ່າຂ້ອຍກ່ອນ ກໍສູ ລາວມາໂວຍວາຍ ລາວມາດ່າຂ້ອຍຈັ່ງຊັ້ນຈັ່ງຊີ້ ເອົາໄປທຽບໃສ່ອະໄວຍະວະພວກ ອະໄວຍະວະເພດ ທັງໆທີ່ອາຍຸຫາກໍ 19 ປີໜຶ່ງນະ ຂ້ອຍນີ້ 30 ປາຍປີແລ້ວກໍ ແລ້ວຈະໃຫ້ຂ້ອຍໄປຂໍໂທດມັນຊິຫວາ ມັນບໍ່ແມ່ນຕິບໍ ຂ້ອຍວ່າ. ວ່າຂໍໂທດໄດ້ ຄັນວ່າເປີດສະເຕດເມັນມາແລ້ວ ໂຈເຊບຜິດ ໄດ້ ຄັນວ່າບໍ່ຢືນຢັນຄວາມບໍ່ ຄວາມ ຂ້ອຍເຊື່ອວ່າໂຈເຊບເປັນລູກຜູ້ຊາຍພໍ ຖ້າເຈ້ໜອມຖືກປຸບ ດີແຄໂຕເອງໄດ້ປັບ ຖ້າໂຈເຊບບໍ່ຂໍໂທດແລ້ວບໍ່ໃຫ້ເງິນ 100 ລ້ານ ຂ້ອຍນີ້ແຫຼະຈະປະຈານເອງ. ປະຈານເລີຍ ປະຈານເລີຍ ທຸກຄົນ ຂ້ອຍຈະປະຈານ ປະຈານພ້ອມ ແລ້ວຂ້ອຍກໍຈະປະຈານເຊົ້າປະຈານແລງ ແລ້ວຂ້ອຍກໍເຊື່ອວ່າຄົນຄືໂຈເຊບນີ້ນະ ກໍຄືມີສະປິລິດພຽງພໍ ແລ້ວການທີ່ເຮົາຂໍເບິ່ງສະເຕດເມັນແຄ່ສອງໃບນີ້ນະ ມັນຍາກຫຼາຍຫວາ. ມັນຍາກຫຼາຍຫວາ. ມື້ນີ້ຈະມາໄລຟ໌ສົດ ກໍຕັ້ງໃຈຄິດວ່າຈະໃຫ້ເບິ່ງສະເຕດເມັນໃບທີໜຶ່ງກັບໃບສຸດທ້າຍ ສຸດທ້າຍກໍບໍ່ໄດ້ເບິ່ງ ບໍ່ໄດ້ເບິ່ງ ງົງຄືກັນ. ກອດໄວ້ຢູ່ບັກໃຫຍ່ໆ ປານໃດ ເອົາມາບັກໃຫຍ່ ຕອນ ອັນນີ້ມັນແປກປະຫຼາດເນາະ ດຽວຂ້ອຍຈະເວົ້າ ຕອນນາງນ້ອມໄປເອົາຕອນນັ້ນນະ ບໍ່ໄດ້ໜາປານນີ້ ມາຊຸດນີ້ພັດວ່າໜາກວ່າເກົ່າ ໜາກວ່າເກົ່າລະ. ບາດນີ້ຂ້ອຍຖາມເຈົ້າດູ ຄົນໂອນ 1,500 ເທື່ອ 10,000 15,000 ກວ່າ ຕອນນາງນ້ອມໄປເອົາຊຸດນັ້ນຫັ້ນນະ ສ່ຳນີ້ ບັດດຽວນີ້ສ່ຳພີລະ ມັນງອກຂຶ້ນມາເອງວ່າສະເຕດເມັນຫັ້ນ ຄືວ່າຈົງໃຈຊິໄປເອົາສະເຕດເມັນໂຕອື່ນມາວາງ ວາງ ວາງ ໃຫ້ມັນຫຼາຍໆ ແຫຼະ ຄິດວ່າ ເອີ ບໍ່ຕ້ອງໃຫ້ສູເບິ່ງດອກ ເບິ່ງບໍ່ໝົດດອກ. ຂ້ອຍວ່າມັນມີສ່ວນໃດໂຕນີ້ ແມ່ນບໍ່? ໃຜຄິດຄືຂ້ອຍບໍ່? ແມ່ນໆ ຖ້າໃຜຄິດວ່າເລື່ອງນີ້ເສຍເວລາ ພວກເຈົ້າບໍ່ຕ້ອງມາເບິ່ງ ມັນເສຍເວລາແທ້. ຖ້າພວກເຈົ້າຄິດວ່າ ເຮີ້ຍ ເລື່ອງນີ້ມັນບໍ່ໂປ່ງໃສ ພວກເຈົ້າກໍຕ້ອງຖ້າເບິ່ງນຳກັນ ເພາະວ່າມັນ ໂຈເຊບ ເຈົ້າກໍຍອມຈົບບໍ່ ຫຼືເຈົ້າຈະໄປຕໍ່? ມັນຊິຈົບໄດ້ແນວໃດ ມັນບໍ່ໂປ່ງໃສແນວນີ້. ນັ້ນ ຈະໃຫ້ຈົບ ສຳຄັນຈົບ ເຂົາບໍ່ມາໄລຟ໌ສົດຢູ່ນີ້ລະກໍ ມັນຈົບບໍ່ໄດ້ດອກ ມັນກິນເບຍວ່າມັນຈົບນີ້ນະ. ເອົ້າ ມັນຕ້ອງໂປ່ງໃສຕົວະ ຄັນບໍ່ໂປ່ງໃສ ຄັນຢາກຈົບງ່າຍໆເລີຍວ່າ ໂອເຄ ເສຍສະຫຼະເງິນ 35 ລ້ານຫັ້ນ ເອົາໄປໃຫ້ອັນນ້ອງສາວສອງຄົນນັ້ນ ເອີ ຈົບໂຕນີ້. ເຮັດຫຍັງກິນ? ໂທລະສັບຂ້ອຍບໍ່ໄດ້ຍິນ. ອ່ະ ພວກເຈົ້າ ຂ້ອຍຈະເວົ້າແບບງ່າຍໆເລີຍເດີ ສິ່ງທີ່ຢາກຮູ້ນີ້ນະ ຫ້າຂໍ້ຫຼັກໆ ຫ້າຂໍ້ຫຼັກໆ ຂ້ອຍຊິເວົ້າແບບເນັ້ນໆເລີຍ. ຄັນພວກເຈົ້າມີສະໝອງແລ້ວໄດ້ຮຽນພຽງພໍ ຂ້ອຍຄິດວ່າພວກເຈົ້າຄິດອອກ. ແມ້ແຕ່ລູກສາວຂ້ອຍນີ້ນະ ລູກສາວຂ້ອຍນີ້ນະ ເຂົາກໍຍັງຄິດອອກ. ອັນທີໜຶ່ງເລີຍນັ້ນກໍຄື ລາວເວົ້າວ່າລາວເອົາບັນຊີທີ່ບໍ່ສາມາດເຄື່ອນໄຫວມາເປີດຮັບ ແລະ ບໍ່ມີອອນລາຍເພ ນັ້ນກໍຄືບໍ່ໄດ້ມີແອັບພລິເຄຊັນຢູ່ໃນໂທລະສັບ. ສະແດງວ່າຈະຖອນເງິນອີ່ຫຍັງເນາະ ບໍ່ແມ່ນສະແດງວ່າລາວເປັນຄົນ ໂອ ຈະຕ້ອງໄດ້ໄປຖອນເງິນດ້ວຍໂຕລາວເອງເນາະ. ແລ້ວບາດທີນີ້ ເວລາລາວມາເຮັດຄລິບເວົ້າປຸບ ມັນຢາກຍ້ອນແຍ້ງໜ້ອຍໜຶ່ງ ເພາະວ່າມັນມີການເຄື່ອນໄຫວທັງໝົດ 43 ເທື່ອ. ສະແດງວ່າລາວຈະຕ້ອງໄປຖອນເງິນຢູ່ທະນາຄານດ້ວຍໂຕເອງ 43 ຄັ້ງ. ບໍ່ວ່າຄົນເຮົາມັນຊິດຸປານນັ້ນ ວ່າໄປຖອນເງິນ 43 ເທື່ອ. ຄັນເງິນມັນຫຼາຍ 600-700 ລ້ານ ມັນກໍຕ້ອງໄດ້ໄປຫຼາຍເທື່ອເຕີບຢູ່ກໍ. ອັນນີ້ຂ້ອຍກໍບໍ່ຮູ້. ແລ້ວອັນທີສອງ ນັ້ນກໍຄືນ້ອງບອກວ່າ ຜູ້ສົມທົບທຶນ ຫຼືວ່າຜູ້ບໍລິຈາກນີ້ນະ ລວມໆກັນແລ້ວ ປະມານ 5,000 ຄົນ 5,000 ກວ່າ 5,000 ກວ່າ. ແຕ່ຖາມວ່ານ້ອງກະໄດ້ບໍ່ຊ່ວງແລກໆ? ຊ່ວງແລກໆອາດຈະກະໄດ້ ແຕ່ວ່າເຈົ້າມີເວລາທີ່ຈະມາໄລ່ນີ້ນະ ເປັນອາທິດ ມັນບໍ່ສາມາດກະແລ້ວ. ເຈົ້າຈະຕ້ອງເວົ້າເປະໆແລ້ວນະ ບັດທີນີ້ນະ. ແລ້ວບັດທີນີ້ໃນໂຕການເຄື່ອນໄຫວນັ້ນເນາະ ມັນມີການເຄື່ອນໄຫວທັງໝົດ ບໍ່ວ່າຈະເປັນໂອນອອກ ຫຼືໂອນເຂົ້າກໍຕາມແຕ່ ມັນຢູ່ໃນຫັ້ນເບິດເລີຍ. ມັນຄືການໂອນເງິນເຂົ້ານະ 15,000 ເທື່ອນີ້ນະ 5,314 ເທື່ອ. ມັນຄືການໂອນເງິນເຂົ້າ 15,000 ປາຍເທື່ອນະ. ປ້າ ລອງຄູນເບິ່ງດູ ລອງຄູນ 30,000 ເບິ່ງດູ ຄູນ 30,000 ອ່ະແມ່. ເອົາ ພວກເຈົ້າລອງຄູນເບິ່ງແມ່ 10,000 ເບິ່ງໆ ຊິຄູນ 10,000 ເທົ່າໃດ? ໄລ່ໄປພ້ອມກັນ. ຄູນກໍໄດ້. ກວ່າທີ່ 15,000 ເທື່ອນະ 314 ເທື່ອ. ເອົາ ພວກເຈົ້າຄູນ 30 ພັນ ແມ່ນບໍ່? ຄູນ 30 ພັນ ເພາະວ່າຕ່ຳສຸດທີ່ຄົນໂອນມາ 30 ພັນ. 30 ຕົກຢູ່ປະມານ 400 ປາຍລ້ານ ແຕ່ວ່າມັນມີຄົນໂອນ 50 ກໍມີ 99 ກໍມີ ແສນ 2 ແສນກໍມີ. ອັນນີ້ແຫຼະເປັນສິ່ງທີ່ນ້ອງຕອບບໍ່ໄດ້. ແລ້ວຢູ່ໃນໄລຟ໌ມື້ນີ້ບໍ່ໄດ້ອອກມາເວົ້າເລີຍ. ນີ້ໆໆ 15,314 ເທື່ອ ຄູນໃຫ້ 30 ພັນ ອອກຢູ່ 459 ລ້ານກວ່າ ແຕ່ວ່າໃນນັ້ນມີ ອັນນີ້ຄືໄລ່ຄ່າວໆວ່າແຄ່ 30 ພັນນະ ຂັ້ນຕ່ຳສຸດໄດ໋ນີ້ ແຕ່ໃນນັ້ນມີຄົນໂອນເປັນແສນ. ແມ່ນ. ທ້າວຈໍທີ່ຂ້ອຍຮູ້ຈັກກໍໂອນ 3 ລ້ານ ປ້ານ້ຳກໍໂອນ 5 ລ້ານ ນາງຕາໜູກໍໂອນ 5 ລ້ານ ແມ່ນບໍ່? ກະບວງໂຕນີ້ນີ້ແຫຼະ ແມ່ນບໍ່ ສາວນ້ຳ? ແມ່ນແລ້ວ. ບັດທີນີ້ນີ້ນະ ການທີ່ນ້ອງອອກມາໄລຟ໌ມື້ນີ້ນະ ບໍ່ໄດ້ຍົກປະເດັນໂຕນີ້ມາເວົ້າ. ແລ້ວສິ່ງທີ່ນ້ອງບອກວ່າ ເງິນນ້ອງນີ້ນະ ມີຢູ່ໃນຫັ້ນຈຳນວນໜຶ່ງນີ້ ມັນທໍ່ໃດ? ຄືບໍ່ເອົາອອກມາລົບໆໆໄປເລີຍ? ຄົນນີ້ມາໃຫ້ນ້ອງ 10 ລ້ານ 20 ລ້ານ 30 ລ້ານ 40 ລ້ານ ມີຮ້ອຍຄົນກະຢ່າ ອັນນັ້ນ ຂ້ອຍຄິດວ່າໄລ່ໄດ້. ສົມມຸດເນາະ ອັນນີ້ຂ້ອຍເວົ້າສົມມຸດເດີ ສົມມຸດວ່າຄົນ ອັນນີ້ແມ່ນບໍ່ໄດ້ສົມມຸດ ທຸກຄົນນີ້ນະ ຄົນຂັ້ນຕ່ຳນີ້ນະ 30 ພັນກີບ ແລ້ວຈຳນວນຄົນທີ່ໂອນນີ້ນະ 1,534 ເທື່ອ 34 ເທື່ອ 15 ພັນ. ບັດນີ້ໂອນມາຄູນໃຫ້ 30 ພັນນີ້ນະ ຖືກຢູ່ 400 ກວ່າລ້ານ. ໂອ້ ບັດນີ້ລາວວ່າເງິນລາວຢ້ານ 300 ປາຍລ້ານ ສະແດງວ່າເງິນນີ້ມີຮອດເກືອບ 700 ກວ່າລ້ານພຸ້ນ ຄັນເວົ້າແນວນີ້ ຮ້ອຍເປັນພັນກວ່າລ້ານເລີຍ ເພາະວ່າມັນມີບັກຫຼາຍໆຄົນທີ່ໂອນເປັນລ້ານ ເປັນແສນ ເປັນຫຍັງກໍມີ. ມັນໄປໃຊ້ເງິນໂຕນີ້ ລາຍໃຫຍ່ ໄປໃຊ້ເງິນໂຕນີ້ ເອົາ ຂ້ອຍຖາມດູ ບໍ່ແມ່ນລາວ ບໍ່ແມ່ນ 40 ລ້ານເທື່ອ ລາວໄປຖອນອອກຫວາ ໄປຖອນອອກ ຖອນອອກ ແລ້ວຍອດມັນຫຼຸດລົງ ຫຼຸດລົງຫວາ ບັດຍອດສຸດທ້າຍມັນຈັ່ງເຫຼືອແຕ່ 600 ກວ່າລ້ານ. ອັນນີ້ຂ້ອຍບໍ່ຮູ້ ຂ້ອຍເດົາໄປເລີຍ. ອັນນີ້ມີສິດ ອັນນີ້ສາມາດຄິດແບບນັ້ນໄດ້ ສາມາດຄິດແບບນັ້ນໄດ້. ຂ້ອຍເດົາໂຕນີ້ ອັນນີ້ບໍ່ແມ່ນ ອັນນີ້ເປັນອີກເຫດຜົນໜຶ່ງບໍ ທີ່ເຂົາໃຫ້ຕາຍ ເຂົາກໍບໍ່ຍອມເປີດເຜີຍສະເຕດເມັນ ແມ່ນບໍ່ ສາວນ້ຳ? ອັນນີ້ສາມາດຄິດແບບນັ້ນໄດ້ເນາະ. ນີ້ ຈະໃຫ້ຟັງໃນໄລຟ໌ເດີ. ມິດກ່ອນເດີ. ໃຈທາງອັນນ່າ FC ແລະຄົນໃຈບຸນ ເຈ້ນ້ອມຕາງໜ້າມາເປັນສະພານບຸນໃຫ້ກັບທຸກຄົນນີ້ ເປີດຮັບບໍລິ ແປັບໜຶ່ງເດີ. 30 ພັນບໍ່ໃຫ້ເກີນ ແລ້ວຄົນອັນນ່າບໍລິຈາກນີ້ປະມານ 5,000 ຄົນ ແມ່ນ ບໍ່ຕ່ຳ 5,000 ຄົນ ຖືກຢູ່ທີ່ 150 ລ້ານ ແລ້ວກະຍັງມີອັນນ່າທາງຜູ້ໃຫຍ່ເພິ່ນ ເອື້ອຍຕາໜູ ຫຼືວ່າເອື້ອຍຊໍນ້ຳນີ້ ຄົນລະ 5 ລ້ານກີບ ໃຫ້ໄປມອບ ແລ້ວກະຍັງມີເອື້ອຍອັນນ່າ ໂລຕັສທູວີ 3 ລ້ານກີບ ແລະຍັງມີອັນນ່າ ຄົນໂອນ 5 ແສນກີບຫັ້ນນະ ແປດຄົນ ແປດຄົນ ແລ້ວລວມທັງໝົດຫັ້ນນະແມ່ນປະມານ 160 ປາຍລ້ານ ຮ້ອຍຫົກ ເທົ່າໃດວະ 166 ຫວາ 150 ລ້ານບວກ 38 ແລ້ວບັດນີ້ເຈ້ນ້ອມ ມັນກະຍັງມີຄົນທີ່ໂອນອັນນ່າ ລ້ານໜຶ່ງ ຫຼືວ່າ 5 ແສນ ເຈ້ນ້ອມນີ້ນະ ມັນຫຼາຍຄົນໂພດ ແລ້ວເຈ້ນ້ອມລວບລວມເງິນທີ່ອັນນ່າເປີດຫັ້ນນະ ເປີດນີ້ນະ ມັນເປັນບັນຊີເຈ້ນ້ອມຢູ່ ແຕ່ມັນເປີດເຂົ້າບັນຊີອັນນ່າ ໃນປຶ້ມທີ່ເຮົາອັນນ່າ ເຮົາບໍ່ສາມາດໂອນອອກໄດ້ ແຕ່ເຮົາຕ້ອງໄປທະນາຄານເທົ່ານັ້ນຈຶ່ງສາມາດຖອນໄດ້ຫັ້ນນະ ເຂົາເອີ້ນວ່າບັນຊີຫຍັງ. ແລ້ວເຈ້ນ້ອມໄລ່ໄປໄລ່ມາ ຈັກຮອດບໍ່ຮອດກໍບໍ່ຮູ້ ແຕ່ເຈ້ນ້ອມໃຫ້ລາວເລີຍຊະ 238 ລ້ານ ໂຕນີ້ນະ ຈັກຮອດບໍ່ຮອດ ຈັກແມ່ນເງິນເຈ້ນ້ອມເຂົາແດ່ກໍບໍ່ຮູ້ ບໍ່ເປັນຫຍັງ. ອັນນີ້ມັນເຕັມໃຈຊ່ວຍ ແລະເຕັມໃຈຢາກໃຫ້ ອັນນີ້ເດີ. ແລ້ວໂຕນີ້ ລາວຍັງຮຽກຮ້ອງວ່າເຈົ້າອັນນ່າ ກະບຶດ ອ່ະ ງ່າຍໆເລີຍ ຕາມທີ່ໄດ້ຟັງເລີຍ ລາວເວົ້າວ່າປະມານ 5,000 ຄົນເນາະ ແຕ່ວ່າຢູ່ໃນ 5,000 ຄົນ ແລ້ວມາຄູນນັ້ນເດ້ 5,000 ຄົນມາຄູນໃຫ້ອັນນ່າ 30 ພັນ ມັນຖືກຢູ່ 150 ລ້ານເດ້. ອັນນີ້ບໍ່ໄດ້ເວົ້າວ່າເງິນສ່ວນຕ່າງທີ່ຄົນໂອນມາກາຍນັ້ນຕື່ມອີກ ຜູ້ລະ 50 ຜູ້ລະ 55 ແສນໜຶ່ງເນາະ. ອັນນີ້ເວົ້າວ່າຂັ້ນຕ່ຳ 30 ພັນ ລຸງ ອັນນີ້ເນີ້ຍ ລາວກໍເວົ້າຄ່າວໆ ແຕ່ວ່າໃນສະເຕດເມັນທີ່ລາວໂຊມານີ້ນະ ມັນ 15,000 ຄັ້ງ ສະແດງວ່າເງິນນີ້ນະ ມັນເຂົ້າມາ 15,000 ຄັ້ງ. ອັນນີ້ນ້ອງລອງມາດີແຄເບິ່ງດູວ່າ 15,000 ຄັ້ງນີ້ນະ ແມ່ນເງິນຕັ້ງແຕ່ຕອນໃດ? ບໍ່ໄດ້ແມ່ນຕັ້ງແຕ່ເດືອນ 4 ຕິ ເພາະວ່າສະເຕດເມັນນີ້ນະ ເອົາແຕ່ເດືອນ 6 ເນາະ ນ້ອງສະແດງວ່ານ້ອງໄປເອົາແຕ່ເດືອນ 6 ມາ. ແມ່ນ. ມັນເປັນ 15,000 ປາຍຄັ້ງ ສະແດງວ່າເງິນນີ້ມັນ 400 ປາຍລ້ານ. ອັນນີ້ຄືໄລ່ຖິ້ມໆວ່າ 30 ພັນນະ ໄລ່ຕ່ຳສຸດ. ແລ້ວບັດທີນີ້ການໂຍກເງິນອອກ 43 ເທື່ອນີ້ນະ ໂຍກອອກເທື່ອລະເທົ່າໃດ? ສ່ຳນີ້ພໍ ຈົບເລີຍ ເອົາມາເວົ້າແຕ່ສາມ ໂຍກເງິນອອກ 43 ເທື່ອນີ້ນະ ໂຍກອອກໄປເທົ່າໃດ? 43 ເທື່ອລະເທົ່າໃດ? ເທື່ອລະເທົ່າໃດ? ເອີ ເທື່ອລະເທົ່າໃດ? ແລ້ວການເຄື່ອນໄຫວນັ້ນກໍຄື ລວມຍອດການເຄື່ອນໄຫວເດີ ຄືເງິນເຂົ້ານະ ເງິນເຂົ້າ 13,014 ເທື່ອນີ້ນະ ກັບສິ່ງທີ່ນ້ອງເວົ້າວ່າເງິນເຂົ້າປະມານ 5,000 ເທື່ອເນີ້ຍ ມັນຍ້ອນແຍ້ງກັນ. ສະນັ້ນ ນ້ອງເອົາເລື່ອງນີ້ມາເວົ້າດີກວ່າ. ມັນໄກກັນ ມັນໄກກັນ 10,000 ມັນໄກກັນ 10,000 ພວກເຈົ້າ. ລະພວກເຈົ້າເບິ່ງອັນນີ້ກໍໄດ້ເດີ ຄັນວ່າຂ້ອຍເວົ້າເປັນ ຂ້ອຍເວົ້າ ມັນໄກກັນປະມານ 10,000 ລຸງຕອງເຕັງລອງຄູນເບິ່ງດູ ຄັນມັນໄກກັນ 10,000 ເນີ້ຍ ຄູນແຕ່ 30 ພັນ ມັນຖືກ 300 ລ້ານນະ. ນີ້ຄືສ່ວນຕ່າງນະ ຂັ້ນຕ່ຳ. ອັນນີ້ຄືເຮົາໄລ່ແຕ່ 30 ພັນ ນ້ອງອອກມາເວົ້າແຕ່ສາມຂໍ້ນີ້ ແລ້ວອັນທີສາມ ນັ້ນກໍຄື ເປີດເລີຍເຈ້ຍສະເຕດເມັນໃບແລກກ່ອນເປີດຮັບບໍລິຈາກ ແລະ ເປີດເລີຍສະເຕດເມັນໃບສຸດທ້າຍຫຼັງປິດຮັບບໍລິຈາກ. ແຄ່ນີ້ສາມຢ່າງ ຈົບເລີຍ. ອັນນີ້ເບິ່ງນຳກັນເດີນີ້ ສະເຕດເມັນໃບສຸດທ້າຍທີ່ລາວເອົາມາໂຊນີ້ ໃຫ້ເຮົາເບິ່ງນີ້ນະ ມັນມີເກີນກວ່າ 30 ພັນ 45 ພັນກໍມີ ຄືມັນມີຂັ້ນຕ່ຳສຸດ ທຸກຄົນໂອນມີແຕ່ 30 ພັນ ແຕ່ວ່າລະດັບສູງຂຶ້ນໄປເປັນແສນເປັນລ້ານກໍມີ ເປັນ 3 ລ້ານກໍມີ. ໄປຖາມໂລດ ບໍ່ເຊື່ອເຈົ້າໄປຖາມອັນ ເທົ່າເຮຍຈໍຫັ້ນນະ ຜູ້ລາວຂາຍພະຫັ້ນນະ ລາວໂອນ 3 ລ້ານ ເຫັນບໍ່? ມັນເກີນ 30 ພັນກໍມີ. ແລ້ວຄົນໂອນນີ້ນະ 15,314 ເທື່ອນີ້ນະ. ຂະໜາດວ່າເຮົາໄລ່ຂັ້ນຕ່ຳໄປກ່ອນ ຜູ້ລະ 30 ພັນນະ ມັນຍັງ 400 ປາຍລ້ານແລ້ວ. ເອົາ ບາງຄົນເງິນຫຼາຍເຂົາກໍໂອນແສນໜຶ່ງ ບາງຄົນເງິນຫຼາຍເຂົາເອົາໂອນ 50 ພັນ ແຕ່ວ່າຂັ້ນຕ່ຳນີ້ມັນ 30 ພັນຢູ່ແລ້ວ. ແມ່ນ. 50 ພັນເດີ. ດຽວຈັກໜ່ອຍຫຼັງຈາກຈົບໄລເດີ ຊໍນ້ຳຈະໄປແຊຄລິບທີ່ຂ້ອຍ ຈະໄປແຊໂພສທີ່ຂ້ອຍເປີດຮັບສົມທົບທຶນກັບນ້ອງເນາະ ຂ້ອຍໄປແຊໃຫ້ລາວນັ້ນແຫຼະ. ມັນມີ 3,000 ປາຍຄັ້ງ ສະເພາະໃນໂພສຂ້ອຍໃດ໋ ພວກເຈົ້າໄປໄລ່ເອົາ ພວກເຈົ້າໄປໄລ່ເອົາ ໄລ່ແຕ່ 3,000 ຄົນ ເອົາ ສົມມຸດວ່າອີກປະມານ 1,800 ຄົນຄືມາເມັ້ນຊື່ໆ ລອງໄລ່ເບິ່ງ 3,000 ຄົນຄູນ 30. ເຮົາຊິເຫັນວ່າໂພສຂອງຊໍນ້ຳຫັ້ນນະ ມັນຊິມີເງິນສ່ວນຕ່າງອອກມາຫຼາຍບໍ່? ຢູ່ໃນປະມານ 2-3,000 ຄົນນັ້ນນະ ທີ່ເຂົາເຈົ້າໂອນມານີ້ນະ ມັນຊິມີສ່ວນຕ່າງ ສ່ວນຕ່າງທີ່ໝາຍເຖິງນັ້ນ ໝາຍເຖິງວ່າຄົນທີ່ໂອນກາຍ 30 ພັນ ມັນຊິມີຫຼາຍສ່ຳໃດ? ດຽວເຮົາມາເບິ່ງກັນນະ. ອັນນີ້ເຮົາຈະມາເບິ່ງກັນໂຕນັ້ນເດີ. ອັນນີ້ແມ່ນສະເພາະທີ່ຂ້ອຍແຊໄດ໋ນີ້ນະ. ສະເພາະອັນໂປຣໄຟລ໌ຂອງຊໍນີ້ນະ. ທີ່ຢາກໃຫ້ເບິ່ງທີ່ຂ້ອຍແຊຍ້ອນຫຍັງ? ມັນມີບາງຍອດເກີນ 30 ພັນ ແຕ່ປະເດັນເລີຍ ແລະມັນມີຫຼັກຖານໃຫ້ພວກເຈົ້າເຫັນເລີຍ ນັ້ນກໍຄືມີລາຍການໂອນເຂົ້າປະມານ 15,300 ປາຍຄັ້ງ ແລ້ວສ່ວນຕ່າງນີ້ນະ ມັນ 10,000 ຄັ້ງໃດ໋ ມັນ 10,000 ຄັ້ງໃດ໋ ຄູນແຕ່ 30 ພັນກໍເປັນ 300 ລ້ານແລ້ວ. ອັນນີ້ນ້ອງຕ້ອງອອກມາອີກບາດໜຶ່ງ ຄືໄລ່ນີ້ນະ ມັນບໍ່ຊັດເຈນ. ເອົາແຕ່ສີ່ປະເດັນຫຼັກໆເລີຍ ນັ້ນກໍຄືເງິນທີ່ຖອນອອກໄປນີ້ນະ 40 ປາຍເທື່ອນີ້ນະເນາະ ຖອນອອກນະ ອັນນີ້ຄືການຖອນອອກນະ 43 ເທື່ອນີ້ນະ ຖອນອອກ 43 ເທື່ອ ເທື່ອລະເທົ່າໃດ? ແລ້ວລວມ 43 ເທື່ອເນີ້ຍ ມັນເປັນຍອດເງິນເທົ່າໃດເນາະ? ຄິດວ່າ 43 ເທື່ອນີ້ມັນຢູ່ໃນລະຫວ່າງຂອງການ ອັນນ່າ ເຮັດພາລະກິດບໍ່? ຄິດວ່າຈັ່ງໃດ? ຄືເຮົາບໍ່ຮູ້ ເຮົາບໍ່ຮູ້ ເພາະວ່າສະເຕດເມັນໂຕນີ້ລາວເອົາມາຕັ້ງແຕ່ເດືອນ 6 ຢູ່ແລ້ວ. ເອົາຈັ່ງຊີ້ ຈັ່ງຊີ້ ຈະເວົ້າໃຫ້ຟັງ ສະເຕດເມັນໂຕນີ້ນີ້ນະ ແມ່ນບ່ວງທີ່ລາວຮັບຜູ້ລະ 30 ພັນນີ້ ໝາຍຕັ້ງແຕ່ວັນທີ 6 ເດືອນ 6 ມານີ້ ເຂົ້າໃຈບໍ່? ເພາະວ່າລາວຮັບ ບໍ່ແມ່ນ ຟັງກ່ອນ ຟັງກ່ອນ ລາວຮັບ ຄັນຕິ່ງ ຟັງຂ້ອຍເດີ ຄັນຕິ່ງຂອງເຈ້ໜອມເນາະ ຢາກຈະບອກວ່າ ເອົ້າ ລູກຄ້າລາວມີ 10,000 ຄົນ ລາວກໍມາດີແຄວ່າ 10,000 ຄົນນີ້ໂອນມາທັງໝົດເທົ່າໃດ? ນາງໜອມລາວເວົ້າໄປເອງແລ້ວນະ ວ່າລູກ ເງິນຂອງລາວຢູ່ໃນຫັ້ນນະ ມີແຕ່ສາມບ່ວງເທົ່ານັ້ນທີ່ຄົນໂອນມາ. ອາຕົງ ແລ້ວກໍພຣີເຊັນເຕີ ແລ້ວກໍເງິນຄ້າງໃນບັນຊີ ລາວເວົ້າແຕ່ສ່ຳນັ້ນ. ລາວເວົ້າແລ້ວເລື່ອງນີ້ ລາວບໍ່ໄດ້ເວົ້າວ່າເງິນນີ້ທີ່ມີຄົນອື່ນໂອນມານອກຈາກສາມຄົນນີ້ບໍ່ມີແລ້ວນະ ຈົບໄປແລ້ວນະ. ເພາະສະນັ້ນ ນີ້ແຫຼະ ນີ້ແຫຼະ ກໍຍັງວ່າມັນຍອດເງິນໂອນເຂົ້ານີ້ນະ ມັນ 15,300 ປາຍຄັ້ງ. ແລ້ວຖ້າບັນຊີນັ້ນບໍ່ໄດ້ມີບັນຊີອອນລາຍນີ້ນະ ຈະຕ້ອງໄປຂີ່ລົດໄປຖອນເອງນີ້ນະ 43 ເທື່ອ. ໄປຖອນ 43 ເທື່ອ ແຕ່ລະຄັ້ງຈະຕ້ອງເປັນເງິນສົດ. ແລ້ວເອົາເງິນໄປໃສ? ຂໍຂັດໜ້ອຍໜຶ່ງເນາະ. ອັນນີ້ສົນໃຈຢູ່ຈຸດທີ່ວ່າ ຖ້າສະເຕດເມັນນີ້ເຮັດອອກມາຕັ້ງແຕ່ວັນທີ 6 ເດືອນ 6 ເປັນຕົ້ນມາ ຈົນຮອດປັດຈຸບັນ ແລະ ການໄປຖອນ 43 ຄັ້ງນີ້ນະ ເຂົາເອີ້ນວ່າມັນເປັນຊ່ວງເວລາທີ່ນາງອັນນັ້ນ ລາວກຳລັງປະຕິບັດພາລະກິດຢູ່ ຖືກບໍ່? ຕັ້ງແຕ່ວັນທີ 6 ໄປເດ້. ແມ່ນ ແມ່ນ ແມ່ນ. ໃຜລະຊິໄປຖອນ ມີເວລາໄປຖອນ 43 ຄັ້ງເລີຍຫວາ? ມັນຕ້ອງໃຊ້ເວລາ 43 ຄັ້ງ ໄປຖອນ. ຄັນລາວບໍ່ມາຕອບໂຕນີ້ ສະແດງວ່າບັນຊີນີ້ນະມີອອນລາຍນຳ. ຖືກ. ເນຍ ຄັນລາວບໍ່ມາຕອບໂຕນີ້ ສະແດງວ່າໂຕນີ້ມີອອນລາຍນຳ. ຄົນປົກກະຕິອີ່ຫຍັງ ພາຍໃນເດືອນໜຶ່ງຈະໄປຖອນເງິນ 43 ເທື່ອ? ບໍ່ຮອດເດືອນນະ ລາວໄປເອົາສະເຕດເມັນວັນທີ 12 13 ນະ ໃຫ້ລາວກວດໃສ່ລົດມາ. ສົມມຸດວ່າເປີດຮັບບໍລິຈາກ 10 ມື້ ມື້ໜຶ່ງເຈົ້າຕ້ອງໄປຈັກເທື່ອ? ເຈົ້າໄປສີ່ເທື່ອ. ມື້ໜຶ່ງເຈົ້າຕ້ອງໄປຖອນເງິນສີ່ເທື່ອ. ໃນເມື່ອວ່າລາວໄປຕິດພາລະກິດຢູ່ໜ້າປາກຖ້ຳພຸ້ນ ຖາມ. ເອົ້າ ບາງສາຂາມັນກໍມີທະນາຄານຢູ່ປ້ຳນ້ຳມັນເດ້. ຕອນນັ້ນລາວອອກມາແລ້ວ ຕອນນັ້ນລາວອອກມາແລ້ວ ວັນທີ 12 ຫັ້ນນະ. ໃນເມື່ອວ່າບັນຊີນັ້ນເປັນບັນຊີຂອງລາວໂດຍກົງເລີຍ ຜູ້ທີ່ມີສິດຖອນກໍມີແຕ່ລາວຜູ້ດຽວ ເຂົ້າໃຈຕິ? ມີແຕ່ລາວຄົນດຽວ. ແຕ່ວ່າຂ້ອຍງົງແຮງວ່າພາຍໃນ 7 ມື້ຫາ 10 ມື້ນີ້ນະ ໄປເອົາເປັນເງິນສົດມາຕັ້ງ 43 ເທື່ອ. ຄັນວ່າເປັນບັນຊີປຶ້ມຄືລາວເວົ້າແທ້ໄດ໋ຫັ້ນນະ ສະແດງວ່າລາວຕ້ອງໄປຖອນ. ອັນນີ້ຄັນມັນເປັນຄືລາວເວົ້າ ເພາະລາວອອກມາເຮັດຄລິບ ລາວເວົ້າແນວນີ້ເນາະ ມັນໜ້າສົງໄສ. ສະແດງວ່າຄັນລາວບໍ່ມາຕອບໂຕ ອັນຖອນເງິນອອກ 43 ຄັ້ງນີ້ ສະແດງວ່າມັນມີອອນລາຍນະ. ເພາະວ່າຖ້າເປັນຄົນປົກກະຕິນະ ເຈົ້າຈະໄປຖອນຢູ່ທະນາຄານມື້ໜຶ່ງສີ່ເທື່ອຫວາ? ເນາະ ອັນນີ້ກໍ ມັນກໍເປັນໄປໄດ້ຍາກ. ຂ້ອຍເຂົ້າໃຈແລ້ວ ມັນຟັງບໍ່ຂຶ້ນຄືກັນຕົງນີ້. ມັນກໍເປັນໄປໄດ້ຍາກ ອັນນີ້. ແມ່ນ ສະແດງວ່າບັນຊີມີອອນລາຍ. ສະແດງວ່າບັນຊີນີ້ມັນມີອອນລາຍ ເພາະວ່າເຈົ້າຖອນເງິນອອກໄປຕັ້ງ 43 ເທື່ອ ພາຍໃນ 7 ມື້ຫາ 10 ມື້ໃດ໋ ເນາະ. ອັນນີ້ຂ້ອຍບໍ່ໄດ້ຢູ່ຂ້າງໃຜ ກໍຍັງຮັກເຈ້ໜອມຄືເກົ່າ ຍັງຮັກນ້ອງຄືເກົ່າ. ນ້ອງອອກມາດີແຄຕົວເອງດີກວ່າ ນ້ອງອອກມາ ກໍຄືສັງຄົມໃຫ້ອະໄພນະ. ຄັນນ້ອງວ່າບໍ່ເອົາກໍບໍ່ເປັນຫຍັງ ກໍເຊື່ອ ຫຼາຍຄົນກໍເຊື່ອວ່ານ້ອງບໍ່ເອົາ ແຕ່ວ່າເຈົ້າຕ້ອງອອກມາເວົ້າວ່າເຈົ້າຖອນເງິນນີ້ນະ ໄປຖອນເງິນສົດນີ້ ຢູ່ທະນາຄານຕັ້ງ 43 ເທື່ອພຸ້ນນະ. ຄືມັນຜິດປົກກະຕິຫຼາຍເຕີບ. ຂະໜາດຄົນເຮົາກິນ ເຂົ້າມັນຈະຕ້ອງໄປທະນາຄານມື້ໜຶ່ງສີ່ເທື່ອພຸ້ນຫວາ? ເຮົາກິນເຂົ້າຍັງມື້ລະສາມຄາບໜຶ່ງ. ມັນແປກ ມັນແປກ ສະແດງວ່າບັນຊີນີ້ມັນອາດຈະມີອອນລາຍຫຼືເປລ່າ? ເຮົາແຄ່ໄດ້ອາດຈະນະ ແຕ່ຄັນບໍ່ແມ່ນອາດຈະ ກໍຄືສະແດງວ່ານ້ອງດຸໝັ່ນໄປທະນາຄານ. ໂອ້. ເອົ້າ ສະແດງວ່າລາຍງານເບື້ອງຕົ້ນມັນກໍຂັດແຍ່ງກັນຊັ້ນຕົວະ. ເຂົາຊິບໍ່ຮ້າຍບໍ່? ສົມມຸດວ່າຢູ່ເມືອງໄຊເສດຖາເນາະ ມີສາຂາດຽວ ມື້ໜຶ່ງຊິເອົາໄປສີ່ເທື່ອ ເປັນຫຍັງມັນຄືບໍ່ເອົາໝົດບາດດຽວ? ແຕ່ວ່າອາດຈະໄປແບບວ່າປ້ຳນ້ຳມັນຫຼາຍໆປ້ຳເນາະ ມັນຈະມີທະນາຄານ ມີສາຂາ ກໍຂີ່ໄປຮອດປ້ຳແລ້ວກໍໄປຖອນ ຂີ່ໄປຮອດປ້ຳແລ້ວກໍຕ້ອງການເງິນສົດແລ້ວໄປຖອນ. ບໍ່ໄດ້ ອັນນີ້ບໍ່ໄດ້ ບໍ່ໄດ້ ອັນນີ້ມັນເປັນບັນຊີເປັນປຶ້ມ ມັນຊິໄປກົດຫັ້ນໄດ້ຈັ່ງໃດ? ກໍໄປຖອນຢູ່ທະນາຄານ ແລ້ວສາຂາທະນາຄານບາງບ່ອນມັນຢູ່ປ້ຳນ້ຳມັນ ເຈົ້າເຂົ້າໃຈບໍ່? ເຈົ້າຊິດຸໝັ່ນປານນັ້ນພຸ້ນຫວາ ແລ້ວຄິວກໍຍາວອີກນະ ການຄ້ານະ. ເນາະ. ມັນກໍເອະໜ້ອຍໜຶ່ງ. ມັນເປັນໄປບໍ່ໄດ້ເນາະ ເປັນໄປບໍ່ໄດ້. ມັນເອະ. ແລ້ວກັບອີກອັນໜຶ່ງນີ້ນະ ເງິນທີ່ມັນເຂົ້າມານີ້ນະ ມັນ 15,000 ຄັ້ງ ສະແດງວ່າສ່ວນຕ່າງນີ້ນະ ມັນ 10,000 ຄັ້ງ. ອອກມາເວົ້າແຕ່ຈຸດນີ້ ແລ້ວອັນທີສາມນັ້ນກໍຄືໂຊສະເຕດເມັນໃບທີໜຶ່ງກັບໃບສຸດທ້າຍ ໃຫ້ລຸງຕົງເຕ່ງໄປເບິ່ງກໍໄດ້. ເອົາຈັ່ງຊີ້ເດີ ຂ້ອຍຊິເວົ້າອີກ ຂ້ອຍຄິດມາໄດ້ປະເດັນໜຶ່ງລະ. ລາວເວົ້າວ່າ ອັນເງິນລາວຢູ່ໃນຫັ້ນນະ 335 ລ້ານ ແຕ່ບັດນີ້ເຮົາໄປເບິ່ງຢູ່ໃນການໂອນຫັ້ນນະ ມັນ 15,314 ເທື່ອ ແລະຜູ້ໜຶ່ງທີ່ໂອນຂັ້ນຕ່ຳຫັ້ນນະ ແມ່ນ 30 ພັນ ເຮົາໄລ່ໃສ່ຂັ້ນຕ່ຳມັນຖືກຢູ່ 400 ປາຍລ້ານລະ. ບັດນີ້ເງິນຂອງລາວອີກ 300 ປາຍລ້ານ ມັນ 600 ເກືອບ ມັນ 700 ປາຍລ້ານ ມັນຜິດກັນກັບຍອດສະເຕດເມັນລາວມາໃຫ້ເຮົາເບິ່ງອີກນີ້ ເຫັນບໍ່? ຄືມັນຍ້ອນແຍ້ງ ຄືບາງຄົນບອກວ່າ ອັນ 43 ຄັ້ງນີ້ລາວ ເຈົ້າໂຈ ອັນນີ້ແມ່ນ ແລ້ວເຂົາເວົ້າວ່າ 43 ຄັ້ງນີ້ລາວໄປຖອນຢູ່ ATM ບໍ່? ລາວບໍ່ໄດ້ເວົ້າວ່າມີບັດ ATM ນະ ບັນຊີນີ້ເປັນບັນຊີເຄື່ອນໄຫວບໍ່ໄດ້. ນີ້ມັນຜິດລະ ນີ້ມັນຜິດແຕ່ຕອນນີ້ລະ ທີ່ລາວ ແມ້ກະທັ່ງເຂົາໄລ່ຂັ້ນຕ່ຳນະ ກໍຍັງ 400 ປາຍລ້ານ ແລ້ວເງິນລາວເອງລາວມີ 335 ລ້ານ ມັນເປັນ 700 ປາຍ 700 ປາຍລ້ານລະ ມັນຜິດກັນກັບ ອັນນີ້ບໍ່ໄດ້ບວກສ່ວນຕ່າງທີ່ວ່າຄົນໂອນກາຍ 30 ວ່າລະ ເຮົາບໍ່ໄດ້ບວກສ່ວນຕ່າງວ່າຄົນທີ່ໂອນແສນໜຶ່ງ 3 ລ້ານ 1 ລ້ານ ເຮົາຍັງບໍ່ໄດ້ບວກເລີຍ. ຄັນບວກ ມຶງບໍ່ພັນລ້ານບໍ່ວະ? ແຕ່ວ່າເລື່ອງທີ່ໂຈເຊຟຄິດນີ້ນະ ລາວສາມາດຄິດໄດ້ ລາວມີສິດຄິດວ່າ ເຮີ້ຍ ມັນເປັນຫຼັກ ຟັງເດີໂຈເຊຟ ມັນເປັນຫຼັກການວິທະຍາສາດເລີຍໄດ໋ນີ້ນະ. ຟັງຂ້ອຍເວົ້າເດີ ຄືໂຈເຊຟຄິດວ່າແບບນີ້ ການໂອນເງິນ ການໄປຖອນເງິນອອກ 43 ເທື່ອນີ້ນະ ບໍ່ແມ່ນເງິນຮອດ 300-400 ລ້ານແລ້ວເຈົ້າໄປຖອນບໍ່? ອັນນີ້ໂຈເຊຟກໍສາມາດຄິດໄດ້ ສາມາດຕີລາຄາເປັນແບບນີ້ໄດ້ ເພາະວ່າເປັນຫຍັງເຈົ້າຕ້ອງໄປຖອນເງິນພາຍໃນ 7 ມື້ຫາ 10 ມື້ຕັ້ງ 43 ເທື່ອ? ເອົ້າ ເງິນມັນໃກ້ຈະຮອດ 200-300 ລ້ານແລ້ວ ເຈົ້າໄປເອົາອອກບໍ່? ເຈົ້າໄປເອົາອອກບໍ່? ອັນນີ້ມັນບໍ່ມີໃຜຮູ້ ເພາະວ່າເຈ້ຍສະເຕດເມັນເຈົ້າບໍ່ໃຫ້ໃຜເບິ່ງ. ອັນນີ້ໂຈເຊຟກໍສາມາດຄິດເປັນແບບນັ້ນໄດ້. ແຕ່ມັນມີຂໍ້ມູນຕົວໜຶ່ງນີ້ນະ ມັນຜິດທຳມະຊາດເລີຍ ຄືລາວເວົ້າວ່າເງິນລາວ 335 ລ້ານ ແລ້ວຄົນໂອນມາໃນຫັ້ນນະ 15,314 ເທື່ອ ມາຄູນໃຫ້ 30 ພັນຂັ້ນຕ່ຳ ມັນ 400 ປາຍລ້ານ ເງິນມັນ 700 ປາຍລ້ານລະ. 459 ລ້ານນະ ເຈົ້າໃຫ້ເບິ່ງກີ້ນີ້. ແມ່ນ ກໍຍັງມີຢູ່ນີ້. 450 ປາຍລ້ານ ມາບວກກັບເງິນລາວອີກ ມັນເປັນ 700 ປາຍລ້ານ ເຮັດຈັ່ງໃດກໍຢ່າ ມັນບໍ່ບາລານ. ເຈົ້າລອງບວກຕື່ມອີກຢູ່ 335 ນະ 305 ອັນນີ້ 353 ລ້ານນະ. 355 ບໍ່ແມ່ນ ດຽວໆ ຄືສ່ວນຕ່າງມັນເປັນຕັ້ງພຸ້ນນະ. ແມ່ນ ມັນ 700 ປາຍລ້ານ ເບິ່ງເດີ. 353 ບວກ 4 ເບິ່ງເດີ ທະນາຄານການຄ້າຖອນ 10 ຫາ 20 ລ້ານຂຶ້ນໄປ ຖ້າບໍ່ຕ້ອງຕໍ່ຄິວ. 490 ລ້ານ. ພວກເຈົ້າຟັງງ່າຍໆ ລຸງຄິດໃນໃຈ ພວກເຈົ້າຟັງງ່າຍໆວ່າ ຄົນປົກກະຕິອີ່ຫຍັງຈະໄປຖອນເງິນມື້ໜຶ່ງ 700 ເກືອບ 800 ລ້ານແລ້ວ 700 ປາຍໆເລີຍ. ເພາະວ່າມັນມີການເຄື່ອນໄຫວ ນັ້ນກໍຄືການຖອນເງິນອອກນີ້ 43 ເທື່ອເນາະ ພາຍໃນເວລາ 7 ມື້ຫາ 10 ມື້ນີ້ລະ ມັນຍ້ອນແຍ້ງ ສະແດງວ່າມັນມີບັນຊີອອນລາຍບໍ່ຕອນນີ້? ເທົ່າໃດກ່ອນ ລາວວ່າເງິນຄ້າງບັນຊີເທົ່າໃດເກາະ ໂຈ? 353 ຫາ 355 335 ລ້ານ. 335 ບວກໃຫ້ເງິນເຈົ້າເມື່ອກີ້ນີ້ 400 459 459 ເທົ່າກັບ 794 ລ້ານ. ແໜ 794,420,000 ກີບ. ມັນສ່ວນຕ່າງມັນຫຼາຍໂພດ ມັນ 300 ປາຍລ້ານເນາະ. ອັນນີ້ບໍ່ໄດ້ລວມເຖິງສ່ວນຕ່າງທີ່ວ່າເຂົາເຈົ້າໂອນກາຍ 30 ພັນ ອັນນີ້ເຮົາໄລ່ແຄ່ຂັ້ນຕ່ຳ 30 ພັນເທົ່ານັ້ນເດ້ ມາຄູນໃຫ້ 15,000 ຄົນນັ້ນນະເນາະ ມັນຍັງອອກ 700 ກວ່າລ້ານ. 794 ລ້ານລະ ເບິ່ງແມ່ນີ້ ເບິ່ງ ຈະຢຽບ 800 ລ້ານແລ້ວ. ເອີ ຢຽບ 800 ລ້ານ ມັນໄປໃສເງິນໂຕນີ້ ເງິນສ່ວນຕ່າງໂຕນີ້? ເຂົາວ່າເງິນສ່ວນຕ່າງເອົາໄປຊື້ອາຫານລ້ຽງພະນັກງານ ອ້າວ ລ້ຽງພະນັກງານມັນກໍ 300 ປາຍລ້ານ ມັນກໍຫຼາຍໂພດ. ບໍ່ແມ່ນ ບໍ່ວ່າພວກເວົ້ານີ້ຂວາຍນະ ພວກນີ້ນະ ມັນບໍ່ເຂົ້າໃຈທີ່ເຈົ້າເວົ້າຢູ່ນີ້ນະ. ພວກເຈົ້ານີ້ເມ້ນຄືຄົນແບບປຶກ. ຄັນພວກເຈົ້າບໍ່ຢາກຟັງແລ້ວພວກເຈົ້າອອກໄປ. ຄືໄປຖອນເງິນອອກ 43 ເທື່ອ ພາຍໃນ 7 ຫາ 10 ມື້ ສະແດງວ່າ ອັນນີ້ຄັນຂ້ອຍໄລ່ 10 ມື້ເນາະ ສະແດງວ່າມື້ໜຶ່ງໄປທະນາຄານສີ່ເທື່ອ. ສະເລ່ຍ ມື້ໜຶ່ງໄປທະນາຄານສີ່ເທື່ອ ສະເລ່ຍນະ. ແລ້ວຄັນໄລ່ວ່າເງິນເຂົ້າມາທັງໝົດ 15,000 ເທື່ອ ເອົາແຕ່ 30 ພັນນະ ມັນມີ 50 ພັນ ແສນ 2 ແສນ 3 ແສນ ດຽວຊໍນ້ຳຈະແຊໃຫ້ພວກເຈົ້າເບິ່ງ ແລ້ວພວກເຈົ້າໄປໄລ່ເອງ. ເອົ້າ ກູຄືແສນໜຶ່ງມີຫຼາຍແທ້ບັດນີ້ນະ ຄືວ່າເອະ ເອະ ເອະ ໄປຕະຫຼອດ. ກໍນັ້ນແຫຼະ ມັນ 15,000 ເທື່ອ ແລ້ວໄປຄູນສ່ຳນີ້ ມັນກໍຍອດມັນເກີນແລ້ວ. ເອີ ໃຫ້ໄປໄລ່ ຖ້າພວກເຈົ້າມີສະໝອງ ພວກເຈົ້າຈະໄລ່ເປັນ. ເຮົາບໍ່ໄດ້ກ່າວຫາວ່ານ້ອງນັ້ນເປັນຄົນຍັກຍອກເງິນ. ຄັນວ່າຂ້ອຍສະເລ່ຍເນາະວ່າ ຂ້ອຍສະເລ່ຍວ່າທຸກຄົນນະ ຂ້ອຍເອົາມາສະເລ່ຍເນາະ ເພາະວ່າມີຜູ້ໂອນ 30 ພັນ 40 ພັນ 50 ພັນ ລ້ານໜຶ່ງ ຖ້າຂ້ອຍສະເລ່ຍວ່າທຸກຄົນນະ ໃນຈຳນວນ 314 ເທື່ອນີ້ນະ ຄັນຂ້ອຍເອົາມາຄູນໃຫ້ 50 ພັນ ຂ້ອຍຈະຮູ້ວ່າຖືກເທົ່າໃດ. ເມັ້ນນີ້ ເມັ້ນນີ້ໜ້າສົນໃຈ ເພິ່ນວ່າ ຂໍຖາມແດ່ ບັນຊີທະນາຄານ ຄັນບໍ່ມີອອນລາຍ ສາມາດຕັ້ງຮູບໂປຣໄຟລ໌ໄດ້ບໍ່? ເມັ້ນນີ້ ເມັ້ນນີ້ໜ້າສົນໃຈ. ພວກເຈົ້າລອງມາເມັ້ນເບິ່ງດູ ມີໃຜເຮັດວຽກທະນາຄານ. ບັນຊີອອນລາຍ ບັນຊີຖ້າບໍ່ມີອອນລາຍ ສາມາດຕັ້ງຮູບໂປຣໄຟລ໌ໄດ້ບໍ່? ບໍ່ເຫັນ ຂ້ອຍບໍ່ເຫັນເມັ້ນລາວ ມີແຕ່ສໍນ້ຳເຫັນ. ເລື່ອນໄປແລ້ວ. ອັນນີ້ກໍຍັງວ່າ ອັນນີ້ກໍຍັງຄິດຄືກັນວ່າ ເປັນຫຍັງວ່າບັນຊີຖ້າວ່າມັນບໍ່ມີອອນລາຍ ເປັນຫຍັງຈະປາກົດ QR code ຄືກັນ? QR code ອາດຈະຂໍກັບທະນາຄານໄດ້ ແຕ່ຕັ້ງຮູບໂປຣໄຟລ໌ນີ້ນະ ຂ້ອຍກະຫາກະເອະ. ຕັ້ງ ປົກກະຕິເນາະ ມັນຕ້ອງເອົາເລກບັນຊີໃຫ້ກັນ ບໍ່ແມ່ນວ່າ ເພາະວ່າລາວເວົ້າວ່າເປັນປຶ້ມເດ້ ລາວເວົ້າວ່າ ລາວເວົ້າວ່າເປັນປຶ້ມ ບໍ່ສາມາດເຄື່ອນໄຫວ. ນັ້ນກໍຄືບັນຊີແບບຝາກແບບອອມຊັບ ບໍ່ແມ່ນ ບໍ່ແມ່ນບັນຊີຝາກແບບປະຢັດ. ແມ່ນ ມັນມີແຕ່ແນວຍ້ອນແຍ້ງກັນເບິດ ສິ່ງທີ່ລາວເວົ້ານີ້ເນາະ. ແລ້ວຍັງຊິມາໃຫ້ຂ້ອຍນີ້ໄປຂໍໂທດລາວຢູ່ ເປັນບ້າວ່າອີນາຍອັນ. ແມ່ນ ທຸກຄົນມີສິດຕັ້ງຄຳຖາມ. ແຕ່ຄັນໂປ່ງໃສແທ້ເນາະ ກໍໃຫ້ລຸງຕົງເຕງຫັ້ນໄປເບິ່ງສະເຕດເມັນ. ລຸງຕົງເຕງມີເວລາໄລ່ຢູ່ ແອພອດຈັກອັນຈັກໃດ ຫຼືວ່າຫູຟັງທຳມະດານີ້ກໍໄດ້ເນາະ. ງຽງຫູໃສ່ຕະຫຼອດ. ຖາມເຂົາເຈົ້າເບິ່ງ ລອງເປັນສື່ກາງ ຖາມເຂົາເຈົ້າວ່າເຂົາເຈົ້າຍິນດີໃຫ້ຂ້ອຍໄປບໍ່? ຄັນຂ້ອຍໄປນີ້ ຂ້ອຍຊິເອົາທີມຂ້ອຍໄປນຳ ຜູ້ໜຶ່ງກົດຄອມພິວເຕີໂລດກໍໄດ້ ຫຼືວ່າຊິເຮັດຄືປະທານໂຈເວົ້າວ່າເອົາໜ້າ ມີຄົນມາເມັ້ນຫຼາຍກ່ອນ ໃນກ້ອງຄອມເມັ້ນສໍນ້ຳ ຜູ້ໃດກໍວ່າຂ້ອຍໂອນ 50 ຂ້ອຍໂອນ 100,000 ໂອນ 50 100,000 ເຫັນບໍ່? ເຫັນບໍ່? 200,000 ກໍຫຼາຍ 300,000 ກໍຫຼາຍ 400,000 ກໍຫຼາຍ. ບາງຄົນໂອນ 5555 ບາງຄົນໂອນ 4444 ກໍມີ. ເວລາໄລຟ໌ສົດເອົາ QR code ໄວ້ໃນນີ້ກ່ອນ ໃຫ້ຄົນໂອນມາໃຫ້ຜູ້ລະພັນ ສອງພັນ. ເວົ້າຫຼິ້ນ ເວົ້າຫຼິ້ນ. ຄົນລາວມັນມັກໂອນເນາະ ຄົນລາວນີ້ເນາະ. ຝຣັ່ງນີ້ ໂອ້ຍ ສ່ຳເຂົາຊິໂອນເງິນໃຫ້ກັນ ເປັນຂອງງ່າຍ. ເອົາ ບໍ່ໃຫ້ກັນໄດ້ເງິນ. ປະມານນັ້ນແຫຼະ ໃຫ້ພວກເຈົ້າໄປຄິດເອົາ ແລ້ວ ອັນ ລຸງລອງທັກຫາຜູ້ນັ້ນເບິ່ງດູ ລາວຊື່ຫຍັງເກາະ? ອາມິງ. ອາມິງຫວາ? ວ່າຂໍໄປເບິ່ງສະເຕດ ເຈົ້າເຊຟ ເຈົ້າທັກໄປແມ້ວ່າໃຫ້ລຸງຕົງເຕງໄປເບິ່ງສະເຕດເມັນໄດ້ບໍ່? ຂ້ອຍບອກມັນຖ່າຍໃຫ້ຂ້ອຍແລ້ວສອງໃບ ໃບໜ້າກັບໃບຫຼັງ ມັນບໍ່ຕອບ. ເອົາ ເປັນຫຍັງ? ມີເລສະໄນຫຍັງ? ຂ້ອຍວ່າຂໍແຕ່ສອງ ຕອນເພິ່ນຊິໄລຟ໌ສົດຫັ້ນ ຂ້ອຍວ່າຂ້ອຍເຂົ້າໄລຟ໌ສົດນຳໄດ້ບໍ່? ເພິ່ນວ່າ ໂອ້ ເຈົ້າມີຄຳຖາມຫຍັງເຈົ້າຂຽນມາໄດ້ບໍ່? ວ່າຊັ້ນ ນ້ອງເພິ່ນບໍ່ສະດວກລົມນຳ ວ່າຊັ້ນ. ມາຕອນມຶງດ່າກູຫັ້ນນະ ດ່າປານແຣັບເປີ. ພວກເຈົ້າ ພວກເຈົ້າ ອ່ານຄອມເມັນນີ້ດູ. ລາວວ່າຈັ່ງໃດ? ເຫັນບໍ່? ອ່ານບໍ່ເຫັນ ບໍ່ເຫັນ ອ່ານບໍ່ຖືກລວງ ເຂົາເຈົ້າເວົ້າຫັ້ນແຫຼະ. ອ່ານແດ່ ເຈົ້າອ່ານໂລດຊັ້ນ. ເຂົາເຈົ້າຊິອ່ານໃຫ້ຟັງເດີ. FC ເຈ້ນ້ອມ ຕອນນີ້ບລັອກປະທານໂຈ ລຸງຕົງເຕງ ແລະ ສໍນ້ຳອັດຕະໂນມັດ ທັງໆທີ່ເຄີຍຊື່ນຊອບພວກເຂົາ ວ່າຊັ້ນ. ແລ້ວກໍມີນາງອັນໜຶ່ງຄອມເມັນຕອບກັນມາເດີ ແມ່ນ ຂ້ອຍເລີກຕິດຕາມໂຈ ມອຍ ແລະ ສໍນ້ຳແຕ່ດົນແລ້ວ ບາດນີ້ຊິໄດ້ເລີກຕິດຕາມລຸງຕົງເຕງຄືກັນ. ຟັງ ຊິບອກສູ່ຟັງ. ສາທຸ ສາທຸ. ຄັນຄິດແບບນັ້ນຫັ້ນນະ ຄິດໄດ້ແຕ່ສ່ຳນັ້ນຫັ້ນນະ ບໍ່ຕ້ອງຕິດຕາມຂ້າພະເຈົ້າກໍໄດ້ເດີ. ເຈົ້າຂອງຜູ້ຂ້ານີ້ກຳລັງເຮັດປັດຈຸບັນນີ້ເພື່ອຊອກຫາຄວາມຈິງ ແລ້ວກະອອກມານີ້ນະ ຄັນມັນເປັນເຫດໃຫ້ພວກເຈົ້າເລີກຕິດຕາມ ຂ້ອຍກໍເຊົາຕິດຕາມຂ້ອຍ ເພາະວ່າຂ້ອຍຢູ່ກັບຄວາມຈິງ ຢ່າສູ່ມາປັ້ນໜ້າໃສ່ກັນນະ. ຂ້ອຍບໍ່ມັກ ຂ້ອຍບໍ່ມັກຄົນທີ່ບໍ່ສັດຊື່ ປາກບໍ່ຕົງກັບໃຈ ປາກບໍ່ຕົງກັບການກະທຳນະ. ຄັນຜູ້ໃດບໍ່ມັກໃນສິ່ງທີ່ຂ້ອຍເຮັດໃນການຫາຄວາມຈິງ ລະເລີກຕິດຕາມຂ້ອຍ ອອກໄປເລີຍ ເພາະວ່າຂ້ອຍຢາກໄດ້ແຕ່ຜູ້ຕິດຕາມຜູ້ທີ່ມີຄຸນນະພາບນະ. ແມ່ນ ມີສະໝອງ. ໂອເຄ ບໍ່ເປັນຫຍັງເດີ ບໍ່ວ່າກັນນະ. ທຸກຄົນມີຖານແຟນຄລັບທີ່ມັນບໍ່ຄືກັນ. ຄັນພວກເຈົ້າມັກເບິ່ງມາໂລມາເລ ຄືທ່ານເປົາບຸນຈິນລາວເວົ້າວ່າຂີ້ຄ້ານກັບອັນຜີບ້າ ພວກເຈົ້າກໍໄປ. ຖ້າພວກເຈົ້າຢາກມັກເລື່ອງທີ່ມັນມາຖົກມາຖຽງກັນ ເຮັດໃຫ້ມັນເກີດສະຕິປັນຍາ ເຮັດໃຫ້ມັນຮູ້ຄວາມຈິງ ເຮັດໃຫ້ສັງຄົມລາວບໍ່ປັນຍາອ່ອນ ຖືກຄົນຫຼອກງ່າຍ ພວກເຈົ້າກໍມາຟັງ ມາຖຽງກັນກັບຂ້ອຍ. ກໍບໍ່ຕ້ອງມາ ແມ່ນໂຈເຊຟເວົ້າຫຍັງລະ ໂອ້ ເສຍໝົດ ອັນນີ້ຂ້ອຍກໍບໍ່ມັກ. ອັນໃດທີ່ເຈົ້າເຫັນວ່າມັນເປັນຕາຖຽງ ເຈົ້າກໍຖຽງ ວ່າແຕ່ບໍ່ດ່າພໍ່ລໍ້ແມ່ກັນ ວ່າແຕ່ບໍ່ໃຊ້ຄຳຫຍາບຄຳອີ່ຫຍັງເກີນໄປຫັ້ນນາ. ພວກເຈົ້າລະເຮັດຄືຄົນຫູໜວກຕາບອດຢູ່. ແມ່ນ. ອັນນີ້ກໍຄືຂ້ອຍເວົ້າເນາະ ວ່າມັນເປັນປະໂຫຍດກັບໃຜ. ເຈົ້າເບິ່ງໃຫ້ມັນເປັນບວກ ມັນກໍບວກ, ຕ້ອງເບິ່ງໃຫ້ມັນເປັນບວກສາກ່ອນ. ຖ້າສົມມຸດວ່ານ້ອງສາມາດດີແຄລຕົວເອງ, ເຮັດໃຫ້ຕົວເອງສະອາດ, ຄົນສາມາດກວດສອບໄດ້ ແລະ ມັນກໍຖືກເປົ້າໝາຍຕາມຈຸດປະສົງ ຫຼືວ່າຕົວເລກແມ່ນຫຍັງ ມັນກໍບໍ່ຖິ້ມຫ່າງກັນຫຼາຍ, ເຂົ້າໃຈບໍ່? ມັນກໍບໍ່ໄດ້ເປັນຫຍັງ ແລະ ນ້ອງກໍຈະໄດ້ຮັບຄວາມໄວ້ເນື້ອເຊື່ອໃຈຈາກປະຊາຊົນອີກຕັ້ງຫຼາຍຄົນ, ເພາະວ່ານ້ອງກໍຍັງອາຍຸສ່ຳນີ້ ຍັງຊິໄປຕໍ່ໄດ້ຕື່ມອີກ, ໄປໄກຕື່ມອີກ, ເຂົ້າໃຈບໍ່? ອັນນີ້ມັນກໍເປັນຜົນດີກັບນ້ອງ ແລ້ວກໍຜົນດີກັບຄົນຫຼາຍໆຄົນທີ່ຈະເຮັດວຽກງານບໍລິຈາກເທື່ອໜ້າ, ເຂົາກໍບໍ່ກ້າຍັກຍອກ, ບໍ່ກ້າອ້າງເອົາເງິນບໍລິຈາກນີ້ນາ ແມ່ນ ໄປນຳໃຊ້ເປັນເງິນສ່ວນໂຕ, ພວກປຶກສະໝອງໜ້ອຍ. ເຂົ້າໃຈບໍ່? ແມ່ນໆ ອັນນີ້ກໍຄືເປັນຂໍ້ດີ ແລ້ວກໍເປັນປະໂຫຍດໃຫ້ກັບສັງຄົມ. ມັນບໍ່ມີ ເອົາໄປກໍເອົາໄປໂລດ. ຄ່າເດີນທາງເດີ ເຈົ້າຕ້ອງໂປ່ງໃສວ່າຄ່າເດີນທາງເດີ ຢ່າງລົດລຸຍຮຽນເດີ 20 30 40 50 ລ້ານ ເຂົາບໍ່ໄດ້ເວົ້າຫຍັງ. ແຕ່ວ່າກໍຕ້ອງເວົ້າ ກໍຕ້ອງບອກ ຕ້ອງບອກ ຕ້ອງຂຽນ ຕ້ອງບອກ. ເອົ້າ ຢ່າງລົດຂ້ອຍແຕກເດີ ຂ້ອຍປ່ຽນຢາງໃໝ່ເລີຍ ຂ້ອຍປ່ຽນເສັ້ນໃໝ່ເລີຍ ກໍເວົ້າໄປ. ອັນນີ້ອິນເຕີເນາະ ພວກເຈົ້າເຮັດອິນເຕີເນາະ ຮູ້ຈັກອິນເຕີເນາະ. ລາວລົງໄປລາວ ລົດລາວເປລາວເພ ລາວເຊັກໝົດເທື່ອລະ 20,000 50,000 ລາວບໍ່ເຄີຍຂໍບໍລິຈາກເລີຍ. ຂ້ອຍຍັງຊົມເຊີຍລາວ ຂ້ອຍຍັງຢາກໄປແຊໂພສລາວວ່າ ຖ້າຜູ້ໃດຢາກໄປແປງລົດແປງລາງຫັ້ນນະ ໄປແປງນຳລາວແດ່ ເພາະວ່າລາວໄປລົງໄປເຮັດວຽກໂຕນີ້ນີ້ນະ ອິນເຕີນີ້ນະ ລາວບໍ່ເຄີຍຂໍບໍລິຈາກເລີຍ ເງິນລາວເອງອີກ. ແລ້ວລາວກໍບໍ່ໄດ້ຊື່ ລາວກໍບໍ່ໄດ້ຊື່ສຽງຫຍັງອີກເດ້. ລາວກໍບໍ່ໄດ້ມີຄົນຮູ້ຈັກ ບໍ່ໄດ້ມີຄົນນິຍົມຊົມຊອບພໍເທົ່າໃດຊ້ຳ. ບໍ່ໄດ້ໄປຮັບໃບນຳເພິ່ນຊ້ຳ. ບໍ່ໄດ້ໃບຍ້ອງຍໍອີກ ອິນເຕີນີ້ ແລ້ວກໍບໍ່ໄດ້ວ່າຕ້ອງໄປເປັນຂາຍສິນຄ້າ ຄົນມາຈ້າງໄປຣີວິວ ລາວກໍບໍ່ໄດ້ຫຍັງເລີຍໄດ໋. ອັນນີ້ເຮົາຊື່ນຊົມແທ້ໂຕນີ້ນີ້ ຊື່ນຊົມຈາກຫົວໃຈເລີຍໄດ໋ນີ້. ແຕ່ອັນນີ້ແມ່ນຫຍັງ ເງິນບໍລິຈາກໄດ້ບັກຫຼາຍໆ ຢຽບເປັນເທົ່າໃດພັນລ້ານ ແລ້ວຄົນອື່ນບໍ່ຮູ້ນຳ ແລ້ວຍັງຊິມາບອກວ່າ ຂ້ອຍເມື່ອຍ ຂ້ອຍເຮັດ. ເອົາ ຄັນໄດ້ເງິນຫຼາຍປານນັ້ນຫັ້ນນະ ໄປເຮັດລະແມ່ ລຸງຕົງເຕງເນາະ. ຖ້າໄດ້ເງິນຫຼາຍ ມັນ ການເມື່ອຍ ການເມື່ອຍກັບການມາເວົ້າ ອັນນີ້ມັນຄົນລະເລື່ອງ. ນີ້ແຫຼະ ຖ້າສົມມຸດວ່າຄັນຄົນບໍ່ໃສ່ໃຈເນາະ ເທື່ອໜ້າຂ້ອຍກໍຊິວ່າ ເງິນທີ່ 20 ລ້ານເນາະ ໂອ້ ອັນນີ້ຂໍອຸບໄວ້ກ່ອນເດີ ຂ້ອຍຊິບໍ່ເຄລຍຊັດເຈນ. ໄປເຮັດງານໜຶ່ງໄດ້ເທື່ອລະ 4-5 ລ້ານ ຫ້ວຍ ກູໄປຫຼາຍງານ ກູກໍໄດ້ເງິນຫຼາຍຮ້ອຍສິບລ້ານຕົວະ. ແມ່ນບໍ່ລະ? ຄົນຕະຫຼອດຊີວິດຂອງບາງຄົນນະ ເປີດໂອກາດໃຫ້ຄົນມາເຮັດບຸນ ມາສະແຫວງຜົນປະໂຫຍດກັບການເຮັດບຸນ ເຮັດປະໂຫຍດຕໍ່ສັງຄົມບໍ່ໄດ້ ພວກເຈົ້າເຂົ້າໃຈບໍ່? ອັນນີ້ການເຮັດຜົນປະໂຫຍດ ຫຼືວ່າການເຮັດດີຕໍ່ສັງຄົມ ມັນບໍ່ແມ່ນການສວຍໃຊ້ວິທີນີ້ ຫຼືໂອກາດນີ້ເພື່ອສະແຫວງຫາຜົນກັບປະໂຫຍດ ຫຼືວ່າກຳໄລໃຫ້ເຈົ້າຂອງ ເຂົ້າໃຈບໍ່? ສະໝອງຫັ້ນນະ ຟັງເຂົ້າໃຈຢູ່ບໍ່? ສຳລັບຂ້ອຍ ຂ້ອຍຄິດວ່າ ຄັນເຮັດແລ້ວໄດ້ເງິນຫຼາຍປານນີ້ ແລ້ວຄົນອື່ນກວດສອບບໍ່ໄດ້ນະ ເມື່ອຍສ່ຳນັ້ນຫັ້ນນະ ມັນຄຸ້ມໂຄດກໍຄຸ້ມເລີຍ. ຄົນຄົນໜຶ່ງມັນຊິໄປຫາເງິນໄດ້ເດືອນ 400-500 ລ້ານຫັ້ນນະ ເຈົ້າວ່າມັນງ່າຍຊະບໍ່? 100 ລ້ານເນາະ. ໄດ້ເງິນຫຼາຍປານນັ້ນ ມັນກໍພໍເຮັດຕົວະ ເປັນຫຍັງຊິບໍ່ພໍເຮັດ? ກໍຍັງວ່ານັ້ນແຫຼະ. ເງິນເດືອນຢູ່ຝຣັ່ງນີ້ຍັງເທົ່າໃດ ພວກເຈົ້າຮູ້ບໍ່? 20 ປາຍລ້ານ ໂອ້ 30 ປາຍລ້ານ ຂັ້ນຕ່ຳຫັ້ນນະ 30 ປາຍລ້ານໜຶ່ງກໍ ຄ່າຄອງຊີບກໍສູສີກັນກັບເມືອງລາວ ແຕ່ເງິນເດືອນກໍ 30 ປາຍລ້ານເທົ່ານັ້ນ. ຄັນຢາງລົດແຕກ ເອົາໄປເຕີມນ້ຳມັນ ໄປກິນເຂົ້າກິນຫຍັງ ເຂົາບໍ່ວ່າຫຍັງດອກ ແຕ່ວ່າກະແຄ່ອອກມາບອກລາຍຈ່າຍ. ອັນພວກນີ້ກໍຫູພິການເນາະ ກໍບໍ່ມີໃຜນະເວົ້າວ່າ ຄັນເຈົ້າຊິເອົາໄປເປັນຄ່າລຸຍຮຽນ ສິ້ນເປືອງໃນການເຮັດວຽກ ບໍ່ມີໃຜເວົ້າ ມີແຕ່ວ່າ ອັນຄົນເວົ້ານີ້ຄືມຶງບໍ່ໂປ່ງໃສ ແລະ ມຶງບໍ່ບອກນີ້ແຫຼະ ແລ້ວຈະເອົາໄປຕັ້ງ 300-400 ລ້ານແບບນີ້ມັນໄດ້ຊະບໍ? ກໍບໍ່ເຂົ້າໃຈວ່າເປັນຫຍັງຄືບໍ່ເປີດໃຫ້ມັນຈົບລະແລ້ວ ມັນໄລຟ໌ສົດເອະ ເອະ ເອະ ຢູ່ ແລ້ວກໍບໍ່ເຂົ້າໃຈຄືກັນ ກໍບໍ່ໄດ້ຫຍັງຈາກລາວ. ຂ້ອຍວ່າຄັນຄົນບໍ່ປຶກນີ້ກໍບໍ່ມີໃຜເຂົ້າໃຈໄດ້ຄືກັນນະ ເປັນຫຍັງຄືບໍ່ເປີດໃຫ້ມັນຈົບໆໄປເລີຍ? ຄືບໍ່ເປີດໃຫ້ມັນຈົບໆໄປເລີຍ? ມື້ນີ້ວ່າຊິໄດ້ເຫັນສະເຕດເມັນເປັນບຸນຫູບຸນຕາ ເບິ່ງບໍ່ໄດ້ມານອນມາຫຼາຍມື້ລະຕາ ປານນັ້ນ ອັນ ເຈົ້າຮູ້ຕິ ອັນ ເຮເລນານະ ຮູ້ຕິ ເຄີຍເຫັນຕິເຮເລນາຫັ້ນນະ ເພິ່ນໂທລົມກັບຂ້ອຍວ່າ ນ້ອງຊິມາເປີດ ນ້ອງຊິມາເຄລຍ ເຂົາຖາມຊິເປີດສະເຕດເມັນບໍ່ ຂ້ອຍວ່າ ໜ້າຈະ ເພິ່ນວ່າ. ຂ້ອຍກໍຖ້າເບິ່ງຢູ່. ຄັນຂ້ອຍຮູ້ວ່າຊິມາໄລຟ໌ຈັ່ງຊີ້ນີ້ ຂ້ອຍບໍ່ເບິ່ງ ໄປເອົາເວລາໄປຊື້ເບຍເຢັນໆມາແຊ່ໄວ້ ແລ້ວກິນຖ້າເບິ່ງເຕະບານດີກວ່າ. ເວົ້າຫຼົງປະເດັນໄປ ໄປເວົ້າເລື່ອງນ້ຳຖອກນ້ຳທ່ອມ ເຂົາບໍ່ໄດ້ຮູ້ ບໍ່ຢາກຮູ້ ຫຼົງປະເດັນໄປເບິດ. ປະເດັນກໍຄື ມັນແມ່ນຍອດ 5,000 ຄົນແທ້ບໍ່ ອັນໂອນຫັ້ນນະ? ມັນບໍ່ແມ່ນແຫຼະ ໃນສະເຕດເມັນເຈົ້າເຂົາກໍບອກແລ້ວວ່າ ອັນ ແມ່ນ ກໍຫັ້ນແຫຼະ 10,000 ກວ່າຄົນ. ຕົວເລກມັນຟ້ອງມານະ ຊິໜີໄປໃສ? ມັນຍ້ອນແຍ້ງໄປເບິດ. ອັນທີ່ໃຫ້ພວກເຈົ້າເບິ່ງອີກເດີ ເອົາຍັດໃສ່ຕາພວກນີ້ອີກເດີ ກ່ອນນະມັນ ເປີດດູ 15,000 ປາຍຄັ້ງພຸ້ນນະ. ນີ້ ເອົາໃຫ້ເບິ່ງເດີນີ້ ໃຫ້ເບິ່ງນີ້ ສະເຕດເມັນໂຕນີ້ນາງນ້ອມເປັນຄົນເອົາມາລົງເອງ ເອົາມາເຮັດຄລິບອະທິບາຍເອງ 15,314 ເທື່ອ ທີ່ຄົນໂອນເງິນເຂົ້າມານີ້ ແລ້ວໂອນອອກໄປນີ້ນະ 43 ເທື່ອ ໝາຍເຖິງວ່າເອົາເງິນອອກຈາກບັນຊີນີ້ໄປ ບໍ່ຮູ້ວ່າໂອນ ບໍ່ຮູ້ວ່າໄປຖອນ 43 ເທື່ອ. ແລ້ວມັນກໍບອກອີກເດ້ວ່າຍອດເງິນ ນີ້ເດ້ ຍອດເງິນທີ່ຍົກມາ ໝາຍເຖິງຍອດເງິນທີ່ວ່າຄ້າງຢູ່ໃນ ທີ່ຈິງເຮົາຕ້ອງປັບຮູບເນາະ ເພື່ອໃຫ້ຄົນເບິ່ງເຂົ້າໃຈເນາະ ແມ່ນບໍ່? ອ້າວ ຂ້ອຍວ່າຈະກົດແຊໂຕທີ່ຂ້ອຍອັນແຊແລ້ວອັນໂພສສົມທົບທຶນນະ ລຶບໄປແລ້ວ. ອ້າວ ເຫັນບໍ່? ລາວຟັງໄລຟ໌ຢູ່ ລາວໄປລຶບໂພສນັ້ນຖິ້ມບໍ່? ລາວລຶບບໍ່ນະ? ລາວລຶບແລ້ວນະ ລາວລຶບແລ້ວ ຊໍນ້ຳ. ລາວລຶບແຕ່ເມື່ອກີ້ ແຕ່ຂ້ອຍສົ່ງໃຫ້ພວກເຈົ້າກໍຍັງເຫັນຢູ່ເດ້ ຂ້ອຍເຂົ້າໄປເບິ່ງເມື່ອກີ້ນະ. ແມ່ນ. ແຕ່ວ່າຂ້ອຍວ່າຈະໃຫ້ເຂົາເຈົ້າເຂົ້າໄປນັບຫັ້ນນະ ບໍ່ເຫັນແລ້ວກໍ ລຶບແລ້ວຫວາ? ບໍ່ເຫັນແລ້ວນີ້ນະ. ນີ້ເດ້ ເຂົາກໍບອກຢູ່ເດີ ນີ້ເບິ່ງ ເບິ່ງນຳກັນ ສາວ ເປັນຈັ່ງໃດນີ້? ບໍ່ ທີ່ຈິງລາວລົບແຕ່ດົນແລ້ວນະ ລາວລົບແຕ່ດົນ ແຕ່ ລົບຫຍັງ? ສົ່ງໃຫ້ລຸງຕົງເຕັງໃນກຸ່ມ ລຸງຕົງເຕັງຍັງເຂົ້າໄປນັບຢູ່ແມ່ນບໍ່ລຸງ? ນັບແຕ່ໂຕເຈົ້າແຊມາ ມັນເຫັນຢູ່ ແຕ່ຄວາມໝາຍວ່າໂພສດັ່ງ ເດີມ ທີ່ວ່າແຄປມາຊື່ໆ. ແຕ່ເມື່ອກີ້ຂ້ອຍຍັງເຂົ້າໄປເລື່ອນເຫັນຢູ່ ອັນຄົນມາຄອມເມັນຫັ້ນນະ ລາວລຶບແຕ່ຮູບ. ລາວລຶບແຕ່ຮູບຫວາ? ລາວລຶບແຕ່ຮູບ ແຕ່ໂພສມັນຍັງຄ້າງຢູ່ເມື່ອກີ້ຫັ້ນນະ ເພາະວ່າຂ້ອຍຍັງໄປໄລ່ແລ້ວແຄປໜ້າຈໍມາເມື່ອກີ້ໄດ໋ ອັນຄົນໂອນເງິນມາ 100,000 ກັບ 50,000. ແມ່ນ ແມ່ນ ເມື່ອກີ້ເຫັນຢູ່ ໄປໄລ່ແຄປໜ້າຈໍ ຂ້ອຍຫາກະແຄປເມື່ອກີ້. ນີ້ເດ້ ໃຫ້ເບິ່ງ ເຫັນເບິ່ງນຳກັນ ເຫັນບໍ່? ດຽວນີ້ລຶບແລ້ວ ລຶບເລີຍແມ່ນບໍ່? ຄັນລຶບກໍແຮງບໍ່ເຫັນຄົນໂອນວ່າຈັກແສນຈັກຫຍັງອີກ ເປັນຫຍັງຕ້ອງລຶບ ບໍ່ເຂົ້າໃຈ ນີ້ແຫຼະບໍ່ຢາກດີແຄຕົວເອງນະ. ໂອ້ຍ ເອະອີກແລ້ວ ຄັນບໍ່ລຶບໄປຊິກໍເອະອີກຫັ້ນແຫຼະ ອີກບາດໜຶ່ງ. ພວກເຈົ້າ ຂ້ອຍຊິໃຫ້ເຈົ້າເຫັນ ເມື່ອກີ້ນີ້ໂຈເຊບລາວປີ້ນຊ້າຍປີ້ນຂວາຢູ່ ໃຫ້ພວກເຈົ້າເບິ່ງແບບຊີ້ຊະ. ນີ້ ເຫັນບໍ່ນີ້ ມັນຂຽນໃສ່ວ່າຢູ່ນີ້ ເຫັນບໍ່ ຍອດລວມ ຍອດເຄື່ອນໄຫວ ເບື້ອງນີ້ 43 ເບື້ອງນີ້ນີ້ໝາຍເຖິງວ່າເປັນຍອດການເຄື່ອນໄຫວ ການຖອນ ການໂອນເດີ. ອັນນີ້ເຫັນບໍ່ 43 ຄັ້ງນີ້ ມັນເຫັນບໍ່ຕົວເລກນະ ພວກເຈົ້ານະ. ບາດນີ້ມາເບິ່ງລວມຍອດເຄື່ອນໄຫວເບື້ອງມີ ໝາຍເຖິງວ່າຄົນໂອນເຂົ້າ ມີການເຄື່ອນໄຫວໃນການໂອນເງິນເຂົ້ານີ້ມີເທົ່າໃດນີ້? ເອົາ ຊູມ 15,314 ເທື່ອ. ລະຕອນນັ້ນລຸງຕົງເຕັງ ອັນຍອດຄົງເຫຼືອຫັ້ນ ໃຫ້ເຂົາເບິ່ງອີກແດ່ ໂຕສີດຳຫັ້ນ. ຍອດໂຕໃດ? ເຫັນບໍ່? ເອົາ ໂຕສີດຳ ໂຕ 6 ລ້ານຫັ້ນເດ. ຍອດນີ້ຫວາ? ແມ່ນ ອັນແມ່ນ ເຫັນບໍ່? ຍອດຄົງເຫຼືອຫັ້ນເດ ຍອດ ເຫັນບໍ່? ອັນນີ້ມັນໂຕ 6 ລ້ານ 9 ລ້ານ ອັນແມ່ນເງິນກ່ອນຮັບບໍລິຈາກ ເຫັນບໍ່? ມັນຊັດເຈນປານນັ້ນ ລາວຊິເອົາຈັ່ງໃດອີກ? ນີ້ຍອດຍົກມານີ້ 6 ລ້ານ. ແມ່ນ ຍອດຍົກມານີ້ໝາຍເຖິງວ່າຍົກມາກ່ອນທີ່ລາວຈະມາຮັບບໍລິຈາກນີ້ ມີພຽງ 6 ລ້ານຖ້ວນເທົ່ານັ້ນ. ແລ້ວພວກເຈົ້າຊິເອົາຈັ່ງໃດບາດນີ້? ອັນນີ້ຍອດຍົກມາມີແຕ່ 6 ລ້ານໜຶ່ງເດ້ນີ້ເນາະ. ແມ່ນ ເງິນຄ້າງຢູ່ໃນມື້ວັນທີ 6 ເດືອນ 6 2026 ກ່ອນທີ່ລາວຈະຮັບບໍລິຈາກ ເງິນມັນມີແຕ່ 6 ລ້ານໜຶ່ງຢູ່ໃນບັນຊີ ຫັ້ນ. ຂອງເຈົ້ານີ້ຍອດຍົກມາໃໝ່ນີ້ ເຫັນບໍ່? ຍອດທີ່ວ່າຍົກມານີ້ 6 ລ້ານ 9 ແສນນີ້ແມ່ນ ແມ່ນ ແມ່ນແລ້ວ ແມ່ນ ເງິນຄ້າງໃນບັນຊີລາວ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຂ້ອຍຖາມພວກເຮັດວຽກຢູ່ທະນາຄານ ເຂົາວ່າແມ່ນແລ້ວ ຍອດໂຕນີ້ແຫຼະ. ເຫັນບໍ່? ບໍ່ຕ້ອງໄປເບິ່ງຢູ່ໜ້າທີໜຶ່ງກໍໄດ້ ເບິ່ງຢູ່ໜ້າສຸດທ້າຍນີ້ກໍໄດ້ຄືກັນ. ເອົ້າ ພວກເຈົ້າບັດນີ້ ຕາຍຄັກບັດນີ້ ເອະ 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 ໄປເລື້ອຍໆບັດນີ້ ເອົ້າ. ທີ່ຈິງລຸງຕົງເຕັງ ຂ້ອຍຂຽນຢູ່ໃນໂພສຂ້ອຍກ່ອນທີ່ຈະໄລຟ໌ສົດນີ້ລະອຽດແລ້ວ ຈະໄປອ່ານເບິ່ງກໍໄດ້ເດີ. ຂ້ອຍຂຽນ ຂ້ອຍເຮັດກຣາຟິກລະອຽດໃຫ້ໝົດລະ. ຂ້ອຍເບິ່ງຢູ່ໃນໂພສເຈົ້າລະນີ້ນະ. ນີ້ ພວກເຈົ້າ ຊໍນ້ຳແຊແລ້ວເດີ ມື້ວັນທີ 6 ເນາະ ມື້ວັນທີ 6 ເນີ້ຍ ມີຄົນມາເມັ້ນທັງໝົດນີ້ນະ 3800 ຄົນ ແລ້ວຂ້ອຍໃຫ້ແອດມິນເຂົ້າໄປອ່ານແລ້ວ ທຸກໆເມັ້ນຄືໂອນໝົດເລີຍ. ເນີ້ຍ ທຸກໆເມັ້ນຄືໂອນໝົດເລີຍ. ເອົາໄລ່ຖິ້ມໆໃສ່ 200 ຄົນບໍ່ໂອນ ມັນກໍຍັງເປັນ 3600 ຄົນນີ້ນະ. ເນີ້ຍ ຄືບໍ່ມີໃຜວ່າຈະບໍ່ໂອນເລີຍນະ ເນີ້ຍ. ອັນນີ້ຄືສະເພາະໃນໂພສຂ້ອຍນະ ສະເພາະໃນໂພສຂ້ອຍ. ເບິ່ງເຄຍເບິ່ງຕື່ມແດ່ວ່າເງິນທີ່ໂອນກາຍ 30 ພັນຫັ້ນ ມັນອັນນັ້ນມີຈັກສ່ວນ ອັນນ່າ ຫຼາຍແຮງ ໜຶ່ງສ່ວນ 10 ບໍ່ ຫຼືວ່າແນວໃດ? ເປັນພັນຄົນ ແອດມິນເບິ່ງແລ້ວເປັນພັນຄົນ. ໂອ້ ເນີ້ຍ ອັນພວກເຈົ້າ ພວກຕິ່ງສາມາດມາເບິ່ງຢູ່ນີ້ໄດ້ເດີເນາະ ຄັນພວກເຈົ້າຢາກໄລ່. ອັນນີ້ຄືສະເພາະໃນໂພສຂອງຂ້ອຍນະ ສະເພາະໃນໂພສຂອງຊໍນ້ຳນະ 3000 ປາຍຄົນ. ແລ້ວຄົນອື່ນທີ່ໄປແຊ ແຊເດ ສົມມຸດວ່າແຊໜຶ່ງມັນມີ 100 200 ຄົນໂອນ ເພາະວ່າເຈ້ໜອມລາວປິດຄອມເມັ້ນເນາະ ເນີ້ຍ. ນີ້ແຫຼະ ມັນຈຶ່ງມາເປັນຍອດ 15,000 ຄົນຫັ້ນນະ ເພາະວ່າເນີ້ຍ ຂະໜາດໃນໂພສຂອງຂ້ອຍເນີ້ຍ ມັນມີ 3000 ປາຍຄົນ. ເນີ້ຍ ໃນໂພສຂອງຂ້ອຍມັນມີ 3000 ປາຍຄົນພວກເຈົ້າ. ສະນັ້ນ ເຈ້ໜອມຄົນຕິດຕາມ 800,000 ມັນກໍຕ້ອງມີເປັນຫຼາຍພັນຄົນ ເປັນໝື່ນ ເນີ້ຍ. ແລ້ວພວກເຈົ້າເຂົ້າມາເບິ່ງໄດ້ເລີຍວ່າຍອດໂອນນີ້ນະ ມັນບໍ່ແມ່ນແຕ່ 30 ພັນ 50 ພັນນີ້ຫຼາຍແຮງເດີ. ເນີ້ຍ ພວກເຈົ້າລອງມາເລື່ອນເບິ່ງເດີ ຊໍນ້ຳໄປແຊແລ້ວເນາະ. ເຟສຂ້ອຍອັນຊື່ລີລີນີ້ນະ ມາເບິ່ງເລີຍນີ້ນະ. ແລ້ວກໍອັນເຫດຜົນຂອງການທີ່ວ່າລາວປິດຄອມເມັນຄືກັນ ລາວກໍອ້າງວ່າຢ້ານເຟສລາວຫັ້ນປິວ ແລ້ວເຟສຂ້ອຍຄືບໍ່ປິວຊັ້ນນະ? ເນີ້ຍ ແລ້ວເຟສຂ້ອຍຄືບໍ່ປິວ? ເຂົາກໍມາວາງອັນອີ່ຫຍັງກໍ ເລກບັນຊີໄວ້ນີ້ເບິດເລີຍເນີ້ຍ. ແມ່ນ ມັນໃກ້ຊິຮູ້ຄວາມຈິງແລ້ວນະ ຄວາມຈິງມັນໃກ້ຊິປາກົດແລ້ວນະ. ຄັນວ່າເຂົາເຈົ້າອະນຸຍາດໃຫ້ອັນນ່າ ຂ້ອຍໄປເບິ່ງສະເຕດເມັນນີ້ນະ ຂ້ອຍຊິໄປວ່າແທ້ເດີ. ແມ່ນໆ ເນີ້ຍ ໃຫ້ ຄັນເພື່ອຄວາມບໍລິສຸດໃຈ ໃຫ້ລຸງຕົງເຕັງເບິ່ງໂລດ ສ່ຳສະເຕດເມັນໜຶ່ງ ຊິໄປກັກໄວ້ເຮັດຫຍັງ? ກັກໄວ້ໃຫ້ຄົນອື່ນສົງໄສໂຕເອງຊີ້ຫວາ? ກໍບໍ່ເຂົ້າໃຈວ່າກັກເຮັດຫຍັງ ມັນມີຄວາມຈຳເປັນຫຍັງ? ກໍມີແຕ່ຢ່າງດຽວແຫຼະທີ່ຕີລາຄາໄດ້ເນາະ. ເບິ່ງແມ ຫຼາຍຄົນມາເວົ້າວ່າຢາກ ມາເບິ່ງແມພວກເຈົ້າ 50 ພັນ ແສນໜຶ່ງ 50 ພັນ ແສນໜຶ່ງນີ້ຫຼາຍແຮງເນີ້ຍ. ຂ້ອຍກົດແຊໄປແລ້ວ ໃຫ້ພວກເຈົ້າເຂົ້າໄປນັບເອງເລີຍ ໃຫ້ໄປນັບເອງເລີຍ ເນີ້ຍ 60 ພັນ 50 ພັນ ແສນໜຶ່ງ ມັນຫຼາຍແຮງ. ສະນັ້ນ ຍອດສ່ວນຕ່າງ ຂະໜາດວ່າເອົາ 15,300 ມາຄູນໃຫ້ 30 ຄັ້ງ ຂັ້ນຕ່ຳໆສຸດໆນີ້ຍັງອອກມາ 495 ລ້ານ 459 ລ້ານ. ແລ້ວບັດທີນີ້ຍອດ 50 ພັນນີ້ຫຼາຍແຮງກັບແສນໜຶ່ງເດີ 50 ພັນກັບແສນໜຶ່ງນີ້ຫຼາຍແຮງ. ອັນນີ້ຄືໃນແຊທີ່ຂ້ອຍແຊນະ. ອັນນີ້ໃນແຊ ອັນໃນຊໍນ້ຳຊື່ໆເດີ. ແລ້ວຄົນທີ່ມີຜູ້ຕິດຕາມແບບເຈັດແປດແສນນີ້ນະ ແນ່ນອນມັນເກີນ 5,000. ພວກເຈົ້າຄິດເອົາ ໃນແຊຂອງຂ້ອຍນີ້ມັນ 3,000 ປາຍຄົນໂອນ. ເອົາ ບັກຕົງເຕງ ມຶງຄືໂງ່ແທ້ວ່າຊັ້ນ ມຶງຫັ້ນໂງ່ບັກຕຸລາ ເນີ້ຍ. ຊິງົງຫຍັງ ແບັດເຕີຣີມັນຊິເບິດນີ້ນະ ມີແຕ່ຊິອອກກ່ອນເດີ. ເຂົາວ່າມຶງໂງ່ແທ້ວ່າຊັ້ນ ເນີ້ຍ ໃຫ້ເລື່ອນມາເບິ່ງໂລດ ມັນບໍ່ໄດ້ມີແຕ່ 30 ພັນນີ້ ພວກເຈົ້າມາເລື່ອນເອົາ 3,000 ປາຍຄົນນີ້ນະ ໂອນຢູ່ກ້ອງຄອມເມັນຂ້ອຍເລີຍ. ເນີ້ຍ ໃນກ້ອງຄອມເມັນຂ້ອຍເລີຍ 200,000 300,000 400,000 500,000 ກໍມີເນາະ ລ້ານກໍມີ. ສາມຕົວນີ້ສ້າງແຕ່ຄົນແຕກແຍກ ສາມຕົວພໍ່ມຶງຕິ. ເນີ້ຍ ຄົນຢູ່ຈີນໂອນ ແບບຄົນລາວເຂົາກໍຕ້ອງການແບບວ່າ ມີຫຍັງກະບໍ່ເວົ້າບໍ່ວ່າ ປ່ອຍໆຊີ້ຫວາ ຈັ່ງເອີ້ນວ່າເຮັດໃຫ້ສັງຄົມປອງດອງສາມັກຄີ. ນີ້ຂ້ອຍຖາມ ອັນ ຄືເມ້ນເມື່ອກີ້ ລາວຖາມກໍໜ້າສົງໄສໄດ໋ວ່າເນີ້ຍ ບັນຊີທີ່ບໍ່ມີ ເຂົາເອີ້ນວ່າອີ່ຫຍັງເກາະ ບໍ່ມີອອນລາຍຫັ້ນນະ ມັນຕັ້ງຮູບໂປຣໄຟລ໌ໄດ້ບໍ່? ບໍ່ຮູ້ໂຕນີ້. ປະເດັນນີ້ກໍໜ້າສົນໄດ໋ ຕ້ອງຖາມຜູ້ຊ່ຽວຊານຢູ່ທະນາຄານພຸ້ນລະ ມື້ໜ້າມື້ອື່ນພຸ້ນແຫຼະ. ເຮັດວຽກບ້ານຕໍ່ ຜູ້ໃດຢູ່ເຮັດວຽກທະນາຄານຜ່ານມາ ມາຕອບລຸງຕົງເຕງແດ່ເດີ ວ່າຖ້າບັນຊີໃດເປັນບັນຊີປິດທີ່ບໍ່ໄດ້ຜູກມັດກັບມືຖື ບໍ່ໄດ້ເປັນບັນຊີອອນລາຍ ສາມາດຕັ້ງໂປຣໄຟລ໌ໂຕເອງໄດ້ບໍ່? ສາມາດເຮັດເປັນ QR code ມາແບບຊີ້ໄດ້ບໍ່? ຕອບລຸງແດ່ເດີ. ມັນເອະຫຼາຍຢ່າງຢູ່ນະ. ເນີ້ຍ ແຕ່ວ່ານ້ອງ ແຕ່ວ່າລາວກໍຕັ້ງໂປຣໄຟມາ ແລ້ວກໍໃສ່ຮູບໂປຣໄຟລາວກັບລູກເຂົາເຈົ້າເລີຍເນາະ. ແມ່ນ. ນີ້ ພວກເຈົ້າເຂົ້າມາເບິ່ງໃນເນີ້ຍ ທີ່ຂ້ອຍແຊນະ ອັນນີ້ຄືໂຊນ້ຳແຊນະ 3,000 ປາຍຄົນນະ ໂອນຊ່ວຍນີ້ນະ ເນີ້ຍ ແສນກໍມີ 50,000 ນີ້ຫຼາຍ 200,000 300,000 400,000 ກໍຫຼາຍ. ຂອງຂ້ອຍຄົນດຽວຄື 3,000 ປາຍຄົນແລ້ວ ແຕ່ເຈ້ໜອມບອກວ່າຄົນໂອນມາທັງໝົດຫັ້ນ 5,000 ເນາະ. ເນີ້ຍ ຄືຂ້ອຍກໍເອະຄືກັນນະ ມາເອະຍ້ອນມື້ນີ້ທີ່ລາວມາໄລຟ໌ສົດນີ້ແຫຼະ. ຫຼາຍ ຫຼາຍ ຫຼາຍ. ເອົາງ່າຍໆເລີຍ ຈັບໃຈເດັດ ຈັບປະເດັນ ຈັບໃຈຄວາມວ່າຈັ່ງຊີ້ ລາວບອກວ່າລາວມາເປີດຮັບບໍລິຈາກ ໂດຍທີ່ເອົາບັນຊີທີ່ບໍ່ສາມາດເຄື່ອນໄຫວໄດ້ ນັ້ນກໍຄືບໍ່ມີອອນລາຍເພ ບໍ່ສາມາດໂອນອອກໃນໂທລະສັບໄດ້. ຖ້າຢາກຈະໂອນແມ່ນຕ້ອງໄປທະນາຄານ. ແລ້ວບັດທີນີ້ການເຄື່ອນໄຫວຢູ່ໃນເຈ້ຍລາວທີ່ລາວເອົາມາໂພສເນາະ ທີ່ເຮົາຊູມແລະສາມາດເຫັນນຳກັນໄດ້ເລີຍ ທຸກຄົນສາມາດເຫັນໄດ້ເລີຍ ໄປເບິ່ງໂພສປະທານໂຈກໍໄດ້ ມີການໂຍກເງິນອອກໃນບັນຊີນີ້ນະ ປະມານ 43 ຄັ້ງ. ມີການໂຍກເງິນອອກຈາກບັນຊີ 43 ຄັ້ງ ສະແດງວ່າຖ້າບັນຊີລາວໂອນເງິນອອກບໍ່ໄດ້ເນາະ ສະແດງວ່າລາວຕ້ອງໄປທະນາຄານໄປຖອນເງິນພາຍໃນ 10 ມື້ນັ້ນນະ 43 ເທື່ອ. ສະເລ່ຍແລ້ວມື້ໜຶ່ງຕ້ອງໄປທະນາຄານສີ່ເທື່ອ ມື້ໜຶ່ງຕ້ອງໄປທະນາຄານສີ່ເທື່ອ. ແລ້ວບັດທີນີ້ບັນຊີການເຄື່ອນໄຫວ ນັ້ນກໍຄືເງິນເຂົ້າ ມີທັງໝົດ 15,300 ປາຍຄັ້ງ. ໃຫ້ພວກເຈົ້າລອງໄປຄູນເບິ່ງເນາະ ຂ້ອຍຄິດວ່າມັນບໍ່ຄ່ອຍລະອຽດ ແລະ ບໍ່ຄ່ອຍໂປ່ງໃສປານໃດ. ຖ້າສົມມຸດວ່ານ້ອງລາວບໍລິສຸດໃຈນະ ກໍໃຫ້ລຸງຕົງເຕງນະໄປເບິ່ງເລີຍສະເຕດເມັ້ນ ມື້ທຳອິດກ່ອນເຈົ້າເປີດຮັບບໍລິຈາກ ກັບມື້ສຸດທ້າຍທີ່ເຈົ້າປິດຮັບບໍລິຈາກ ແລ້ວກໍແລ້ວ. ມັນຈະໄດ້ສະແດງເຖິງຄວາມໂປ່ງໃສ. ຄັນບໍ່ເວົ້າໃຫ້ມັນແລ້ວນີ້ພວກເຈົ້າ ຕໍ່ໄປນີ້ນະ ຄົນແຮງຊິມາເປີດຮັບບໍລິຈາກ ແລ້ວໄປຖ່າຍເອົາແຕ່ຄົນທຸກໆຫຼາຍ ອີ່ຫຼີ. ແລ້ວຄົນທຸກຢູ່ບ້ານເຮົານະ ມັນຫຼາຍຢູ່ແລ້ວ. ພວກເຈົ້າລອງໄປບ້ານແມ່ຂ້ອຍ ແມ່ຢູ່ແຖວອຸດົມໄຊ ແຖວເມືອງຜານີ້ ໂອ້ຍ ບັກຫຼາຍໆ ເຮືອນຜູ້ໃດກໍເປັນຝາແຕະເບິດນະ. ຫຼາຍຄົນກໍເວົ້າວ່າຢາກຊ່ວຍເຫຼືອສັງຄົມນີ້ມັນຄືຍາກເນາະ. ບໍ່ຍາກດອກ ຄັນເຈົ້າໂປ່ງໃສ ບໍ່ຍາກດອກ. ບໍ່ຍາກ ບໍ່ຍາກ ຍົກເວັ້ນແຕ່ເຈົ້າບໍ່ໂປ່ງໃສ. ແລ້ວເດີ ການທີ່ເຮົາໄປເຮັດແບບນີ້ນະ ຄົນໃຈດີນະ ໂອນເງິນໃຫ້ຫຼັງບ້ານນະ ມີຫຼາຍ. ອ່ະ ໂອນເງິນຄ່ານ້ຳມັນໃຫ້ນ້ອງເດີ ລາວບໍ່ຢາກອອກຊື່ ມີຫຼາຍ. ເອົາ ໂອນເງິນຄ່າຢາງລົດນ້ອງເດີ ມີຫຼາຍເນາະ. ສະນັ້ນເຮົາໄດ້ມາເປີດແລ້ວ ເຮົາກໍໃຫ້ເບິ່ງເລີຍ ສະເຕດເມັ້ນສອງໃບໜຶ່ງ ໃບທີໜຶ່ງ ໃບທີໜຶ່ງ ກ່ອນມື້ເຮົາຈະເປີດຮັບ ກັບໃບສຸດທ້າຍ ຫຼັງທີ່ເຮົາປິດ. ງ່າຍໆ ເນີ້ຍ ຄັນແຮງເບິ່ງໄປ ມັນແຮງແບບມີເອະຫຼາຍເອະຫັ້ນນະ. ຫັ້ນແຫຼະ ສຳລັບຂ້ອຍນີ້ ຂ້ອຍກໍຄັນຢາກຈົບເນາະ ກໍເອົາສະເຕດເມັ້ນມາ ແລ້ວຖ້າວ່າໂຕເອງຫາກຍັກຍອກເງິນໂຕນີ້ແທ້ ກໍເອົາເງິນບ່ວງນີ້ໄປຄືນໃຫ້ກັບນ້ອງສາວສອງຄົນຫັ້ນ ທີ່ວ່າຜົວເຂົາເຈົ້າຍັງຫາບໍ່ເຫັນຫັ້ນ ແລ້ວກໍອອກມາຂໍໂທດ. ສຳລັບຂ້ອຍນີ້ຈົບ. ບໍ່ມີໃຜດອກທີ່ບໍ່ເຄີຍເຮັດຄວາມຜິດ. ແຕ່ຖ້າເຈົ້າບໍ່ເຮັດຈັ່ງຊີ້ລະ ເຈົ້າຊິຢືນຢັນວ່າເຈົ້າບໍລິສຸດ ເຈົ້າບໍລິສຸດລະ ທຸກຄົນຕ້ອງຈົບ ທຸກຄົນຕ້ອງເຊົາປະເດັນນີ້ນີ້ ຂ້ອຍວ່າບໍ່. ເຖິງຂ້ອຍຊິຈົບ ຄົນອື່ນເຂົາກໍຍັງຕາໜ້າເຈົ້າຄືເກົ່າຢູ່. ແລ້ວສະເຕດເມັ້ນຫັ້ນນະ ກໍບໍ່ຕ້ອງເອົາໄປໄວ້ຫໍພິພິທະພັນດອກ ມັນຮົກ. ມັນຮົກ. ໃຜຈະໃຫ້ສູເອົາໄປໄວ້ ເຂົາບໍ່ໃຫ້ດອກ ເຂົາຈະດ່າ. ນັ້ນແຫຼະ ເຮົາຕ້ອງເວົ້າແລ້ວກໍລົມກັນແບບມີຜູ້ໃຫຍ່. ຂ້ອຍກໍຄິດວ່າຜູ້ຊື່ໝິງກໍບໍ່ຮູ້ວ່າຈັກປີ ໜ້າຈະ 30 ປາຍແລ້ວ ລາວກໍເປັນຜູ້ໃຫຍ່ພຽງພໍ. ຖ້າສົມມຸດວ່າສະເຕດເມັ້ນນັ້ນຢູ່ກັບລາວ ແລ້ວລາວບອກວ່າໃຜໄປເບິ່ງກໍໄດ້ໃນໄລຟ໌ສົດລາວເນາະ ກໍໃຫ້ລຸງຕົງເຕັງໄປເບິ່ງເລີຍ. ຄັນເຈົ້າບໍ່ໃຫ້ລຸງຕົງເຕັງໄປເບິ່ງ ສະແດງວ່າມັນມີພິລຸດນະ. ມັນກໍມີແຕ່ດົນແລ້ວແຫຼະ ພິລຸດຫັ້ນ ແຕ່ມັນຫຼາຍຂຶ້ນ ຫຼາຍຂຶ້ນຊື່ໆ. ແມ່ນ ພິລຸດມັນເລີ່ມຫຼາຍຂຶ້ນ ຫຼາຍຂຶ້ນ. ສົມມຸດວ່າ ເອົ້າ ສົມມຸດວ່າ ເອົ້າ ເງິນເຈົ້າໄປຖອນອອກ 43 ເທື່ອນີ້ ບໍ່ແມ່ນເງິນມັນຮອດ 200 ລ້ານ ແລ້ວເຈົ້າເອົາອອກ ເອົາອອກ ເອົາອອກຫວາ ຊີ້ຫັ້ນນະ ແມ່ນບໍ່ລະ? ໂອ້ຍ ກໍແມ່ນຕົວະ. ອັນນີ້ມັນໃຜກໍສາມາດຄິດໄປແບບນັ້ນໄດ້ເນາະ. ຂ້ອຍຢາກເຫັນວ່າສະເຕດເມັ້ນນີ້ມັນຈັກໜ້າແທ້. ອັນທັງເບິດທີ່ເອົາມາຫັ້ນນະ ມັນແມ່ນສະເຕດເມັ້ນບ່ວງແທ້ນີ້ແທ້ຫຼືບໍ່? ມັນສະມາໜາແທ້ ມັນສະມາໜາແທ້ລະ. ເອົ້າ ເພາະວ່າ ຄິດເບິ່ງແດ່ວ່າການໂອນເງິນເຂົ້າ 15,000 ເທື່ອ ແລ້ວສະເຕດເມັນອັນໜຶ່ງນີ້ນະ ຈະຕ້ອງມີການໂອນເງິນອອກໂອນເງິນເຂົ້ານີ້ ອາດຈະມີໃບລະ 100 ເທື່ອພຸ້ນແຫຼະ. ໃບລະ 100 ເທື່ອ ຄັນໃບລະ 100 ເທື່ອ ມັນກະຊິມີ 150 ໃບ ກໍສ່ຳພີ້ແຫຼະ. ເພາະວ່າ A4 ນີ້ມັນ 100 ໃບແມ່ນບໍ່ ຕັບໜຶ່ງຫັ້ນນະ ມັນກໍຕ້ອງຕັບເຄິ່ງ. ມັນກໍຕ້ອງຕັບເຄິ່ງ. ຕາມເພິ່ນເບິ່ງນີ້ມັນຫຼາຍເດ້ ຫັ້ນເບິ່ງເດີ ມັນ 1500 ເທື່ອ ມັນໜາ ກໍໜາເຕີບຫັ້ນແຫຼະ. ສູຫັ້ນນະ ຕິ່ງຫັ້ນນະ ສູບໍ່ຕ້ອງເວົ້າ ຄົນເວົ້າບໍ່ຊ່ອຍ ຄົນຊ່ອຍບໍ່ເວົ້າ. ຂ້ອຍກໍຊ່ອຍ 10 ລ້ານ ໂຈເຊບກໍຊ່ອຍ 20 ລ້ານ. ເອົ້າ ຊິວ່າຄົນເວົ້າບໍ່ຊ່ວຍ ຄົນຊ່ວຍບໍ່ເວົ້າ ກະດຽວນີ້ບໍ່ແມ່ນຊ່ວຍຫວາ ຊ່ວຍຢາກໃຫ້ອັນ ມັນເກີດຄວາມໂປ່ງໃສ ແລະ ຊ່ວຍຢາກໃຫ້ອັນ ຄົນທີ່ເຂົາເຈົ້າເປັນເຈົ້າຂອງເງິນແທ້ໆຫັ້ນນະ ເຂົາໄດ້ຮັບເງິນຂອງເຂົາ ບໍ່ແມ່ນຫວາ? ແມ່ນແລ້ວ. ສູນະບໍ່ຊ່ວຍ ສູບໍ່ເວົ້າຫຍັງ ບໍ່ຊ່ວຍຫຍັງບໍ່ພໍ ສູຍັງຢາກສະໜັບສະໜູນຄົນຂີ້ໂກງອີກຢູ່. ຊ່ວຍເປັນເມ້ນຕິ່ງ. ຊ່ວຍສະໜັບສະໜູນຄົນຂີ້ໂກງ. ບໍ່ໄດ້ເຂົ້າຂ້າງໃຜເດີ ເຂົ້າຂ້າງຄົນຖືກຕ້ອງເດີ. ອອກມາໃຫ້ເຂົາເບິ່ງສະເຕດເມັນແລ້ວກໍຈົບ. ຄັນສົມມຸດວ່າຢາກໃຫ້ເບິ່ງ ກໍໃຫ້ລຸງຕົງເຕັງເບິ່ງເລີຍງ່າຍໆ ສ່ຳສອງໃບໜຶ່ງ. ຄັນບໍ່ຢາກເຮັດຍາກ ຄັນບໍ່ຢາກເຮັດຍາກປານນັ້ນນະ ມຶງຖ່າຍສົ່ງມາເລີຍ. ຖ່າຍຮູບສອງໃບຫັ້ນສົ່ງມາ ໃຫ້ໃຜກໍໄດ້ ໃຫ້ເຈົ້າກໍໄດ້ ໃຫ້ຕົງເຕັງກໍໄດ້. ເຈົ້າທັກຫາເຂົາສ່ວນຕົວເປັນຫຍັງ ແຄ່ສອງໃບຄືບໍ່ສົ່ງໃຫ້ເບິ່ງ? ຂ້ອຍບໍ່ໄດ້ທັກຫາເຂົາສ່ວນຕົວ ເຂົາແຊັດມາຫາຂ້ອຍກ່ອນ. ກໍເຂົ້າໃຈ ແລ້ວເປັນຫຍັງຄົນຊື່ບິນຄືບໍ່ໃຫ້ເຈົ້າເບິ່ງແລ້ວກໍຈົບ ໃບ ຂ້ອຍກໍບໍ່ຮູ້ຄືກັນ ເປັນຫຍັງຈະບໍ່ຢາກໃຫ້ຂ້ອຍເບິ່ງ. ທຳອິດຂ້ອຍວ່າໃຫ້ຂ້ອຍເຂົ້າໄລຟ໌ສົດນຳໄດ້ບໍ່? ບໍ່ໄດ້ ນ້ອງບໍ່ຢາກ ນ້ອງບໍ່ຮູ້ຊິລົມນຳ ວ່າຊັ້ນ. ອັນເລື່ອງບໍ່ໃຫ້ເຂົ້າ ອັນເລື່ອງບໍ່ໃຫ້ເຂົ້າໄລຟ໌ສົດນີ້ຂ້ອຍເຂົ້າໃຈ. ຂ້ອຍກໍເວົ້າຕໍ່ອີກວ່າ ຄັນບໍ່ໃຫ້ຂ້ອຍເຂົ້າໄລຟ໌ສົດ ກໍເອົາສະເຕດເມັນມາໃຫ້ຂ້ອຍເບິ່ງ. ເພື່ອຂ້ອຍຈະໄດ້ເບິ່ງລະ ຄັນມັນມີຫຍັງບໍ່ຖືກບໍ່ຕ້ອງ ຂ້ອຍຈັ່ງຊິຮູ້ຈັກຖາມແມ່ນບໍ່? ແລ້ວກໍບໍ່ໃຫ້ ມີແຕ່ຍົກໂປ້ມາ ບໍ່ເອົາໃຫ້ຂ້ອຍເບິ່ງ ແຕ່ກໍບໍ່ເປັນຫຍັງດອກ. ບໍ່ຢາກໃຫ້ເບິ່ງກໍບໍ່ເບິ່ງລະ ຈະມາເຄມໄດ້ວ່າຕົວເອງໂປ່ງໃສ ມາເຄມໄດ້ວ່າຕົວເອງເປັນເຫຍື່ອ ບໍ່ໄດ້ໂຕນີ້ນະ. ໂຊນ້ຳໝົດລະຫວາ? ເນາະ. ໂອເຄ ມີແຕ່ສ່ຳຫັ້ນແຫຼະ. ມີແຕ່ຊິຝາກຫຍັງ ອາດຈະຝາກຫຍັງເຖິງນ້ອງ ຝາກແດ່. ກະຢາກຝາກເຖິງນ້ອງວ່າເປີດຊະ ສະເຕດເມັນຫັ້ນນະ ເປີດເລີຍ ສະເຕດເມັນເປີດເລີຍ. ອັນທີສອງນັ້ນກໍຄືນ້ອງໄປເອົາເງິນອອກ 43 ເທື່ອເນຍ ເທື່ອລະເທົ່າໃດ? ແລ້ວກັບອີກ ຍອດທີ່ວ່າມັນມີເງິນເຂົ້າໃນບັນຊີນະ 15,000 ຄັ້ງນີ້ແມ່ນຫຍັງ? ແລ້ວເປັນຫຍັງນ້ອງຈຶ່ງເວົ້າວ່າເງິນມັນເຂົ້າມາແຕ່ 5,000 ຄັ້ງ? ເຊິ່ງຢູ່ໃນແຊທີ່ວ່າຊາວນ້ຳແຊຫັ້ນນະ ມັນກໍ 3,800 ຄົນຢູ່ແລ້ວ. ຂ້ອຍຕີເປັນ 3,600 ຄົນໂອນ ມັນກາຍ. ອັນນີ້ນ້ອງລອງອອກມາເວົ້າເບິ່ງ ແຕ່ຄັນນ້ອງບອກວ່າຂ້ອຍອອກມາໄລຟ໌ແລ້ວຈົບ ກໍຄືແລ້ວແຕ່ ເພາະວ່າຖ້າຄົນທີ່ເບິ່ງອອກເນາະ ວ່າເງິນນີ້ນະ ມັນມີເງິນເຂົ້າປະມານ 15,000 ຄັ້ງ ເຂົາກໍຈະເບິ່ງເຈົ້າໄປໃນທາງອື່ນເລີຍນະ. ຄັນສ່ຳນີ້ລະວ່າຈົບ ຕົວເອງໂປ່ງໃສລະ ຂ້ອຍວ່າບໍ່ມີໃຜ ຄົນລາວເຮົາບໍ່ໄດ້ອັນ ວ່າຈະບໍ່ມີການສຶກສາປານນັ້ນ ເພາະວ່າເຂົາບໍ່ຈົບ ແລ້ວເຂົາກໍຊິຕາໜ້າເຈົ້າໄປຕະຫຼອດວ່າ ຄົນແມ່ກິນໄດ້ກະທັ່ງກັບເງິນທີ່ຜົວເຂົາເຈົ້າຫັ້ນນະ ຫາຍສາບສູນ. ຜົວເຂົາຍັງບໍ່ຮູ້ຊະຕາກຳ. ຄັນເງິນແນວອື່ນຂ້ອຍກໍບໍ່ວ່າດອກ ແຕ່ອັນນີ້ເງິນແບບນີ້ນີ້ມັນບໍ່ໄດ້ເນາະ ມັນບໍ່ໄດ້. ຄັນເງິນແນວອື່ນ ເງິນ ໂອ້ຍ ເອົາແນວອື່ນ ສົມມຸດວ່ານ້ຳຖອກນ້ຳຖ້ວມເລັກໆນ້ອຍໆ ເຈົ້າເອົາຫັ້ນນະ ຂ້ອຍກໍຍັງວ່າຊິພໍເຂົ້າໃຈໄດ້ຢູ່. ອັນນີ້ ອັນນີ້ເງິນນ້ຳ ເຂົາໄຫ້ຈົນສາຍຕາ ຈົນນ້ຳຕາເຂົາຊິເປັນສາຍເລືອດ ສອງຄົນນັ້ນນະ. ກັບອີກອັນໜຶ່ງ ອັນສຸດທ້າຍນັ້ນກໍຄືເງິນທີ່ເຂົ້າມາ 28 ລ້ານອີກແມ່ນອີ່ຫຍັງ? ແລ້ວກໍບັນຊີນັ້ນຫັ້ນນະ ກໍໄປປິດຊະ ຄັນມັນຍັງມີການຮັບເງິນກ່ຽວກັບເລື່ອງນີ້ຢູ່ຫັ້ນນະ ເພາະວ່າເຮົາບໍ່ໄດ້ຮັບລະເດ້ ເຮົາບໍ່ໄດ້ຮັບບໍລິຈາກລະເດ້ ແມ່ນບໍ່ລະ? ເຮົາຈົບການຮັບບໍລິຈາກກໍຕ້ອງປິດບັນຊີໄປເລີຍ. ກໍລອງເບິ່ງ ຄັນນ້ອງບໍ່ອອກມາເວົ້າກໍບໍ່ເປັນຫຍັງເນາະ ມັນເປັນສິດຂອງລາວ. ເອົ້າ ແຕ່ກໍຈະບໍ່ ມີແຕ່ປະມານນັ້ນແຫຼະ. ກໍມີແຕ່ ກໍຈະປະມານນັ້ນແຫຼະ ກໍຝາກສັງຄົມຫັ້ນແຫຼະ ເບິ່ງນຳກັນ. ເອົ້າ ຄັນລາວບໍ່ອອກມາ ບໍ່ເອົາຫຼັກຖານອີ່ຫຍັງອອກມາເປີດເຜີຍລະ ຄັນລາວຊິຈົບ ພວກເຈົ້າວ່າ ເອີ ຈົບ ຈົບ ກໍຈົບ ບໍ່ເປັນຫຍັງ. ເນາະ ຄັນລາວຍັງຮັບບໍລິຈາກອີກເທື່ອໜ້າ ພວກເຈົ້າຢາກສະໜັບສະໜູນລາວອີກ ກໍບໍ່ເປັນຫຍັງ ເງິນພວກເຈົ້າ. ແລ້ວພວກເຈົ້າຈະມາຈົ່ມໄດ້ວ່າ ເອີ ເປັນຫຍັງມັນບໍ່ມີຄວາມໂປ່ງໃສ. ຜູ້ໃດກໍຕາມທີ່ເປັນແບບນີ້ແລ້ວ ສູຢ່າໄປຈົ່ມໃຫ້ເຂົາໄດ໋. ບັກຕໍ່ບັກຕາບຢ່າໄປເວົ້າໃຫ້ມັນໄດ໋ ແມ່ນບໍ່? ຄັນຊິເວົ້າມັນຕ້ອງໃຊ້ມາດຕະຖານດຽວກັນ. ມັນຕ້ອງຢູ່ພາຍໃຕ້ກະຕິກາດຽວກັນ ບໍ່ແມ່ນວ່າສັງຄົມມັນຈັ່ງຊິຢູ່ດ້ວຍກັນດ້ວຍຄວາມບໍລິສຸດ. ແຕ່ອັນນີ້ມັນແມ່ນຫຍັງ ຈະຊິໃຊ້ມາດຕະຖານຫຼາຍມາດຕະຖານກັບຄົນອື່ນນີ້ບໍ່ໄດ້ ຂ້ອຍວ່າ. ມີຄົນສົ່ງຂໍ້ຄວາມມາວ່າ ບໍ່ມີແອັບ ແມ່ນໃສ່ຮູບບໍ່ໄດ້ ແລະ ບໍ່ສາມາດມີ QR ໂຄດໄດ້. ຖ້າມີແອັບ ມັນຈະເປັນບັນຊີເທົ່ານັ້ນເດ. ບັນຊີທີ່ລາວຮັບບໍລິຈາກ ແມ່ນບັນຊີມີແອັບ 100% ສະນັ້ນບັນຊີລາວເປັນບັນຊີກະແສລາຍວັນເດີ ບໍ່ແມ່ນບັນຊີເງິນຝາກ. ເອົ້າ ລະບົບທະນາຄານເວລາຈະເອົາຮູບໃສ່ ແມ້ແຕ່ຮູບບໍ່ເຫັນໜ້າເຈົ້າຂອງບັນຊີແບບເຕັມໜ້າ ມັນກໍໃສ່ບໍ່ແລ້ວ. ເປັນໄປບໍ່ໄດ້ເລີຍທີ່ຈະບໍ່ມີແອັບ ແລະ ເປັນໄປບໍ່ໄດ້ທີ່ຈະມີ QR ໂຄດ. ຖ້າບໍ່ໄດ້ໃຊ້ແອັບ ເຖິງຈະໄປຂໍ QR ນຳທະນາຄານກໍບໍ່ໄດ້ ແລະ ບັນຊີແຕ່ລະເລກເທົ່ານັ້ນ. ແມ່ນ ມັນຈະໄດ້ແຕ່ເລກບັນຊີເທົ່ານັ້ນ. ອັນນັ້ນຂ້ອຍກໍຍັງຄິດ ຍັງມີຊື່ ແລ້ວກໍມີເລກຢູ່ກ້ອງຫັ້ນເນາະ ສົມມຸດວ່າຫັ້ນນະ. ແຕ່ອັນນີ້ມັນມີ QR ສະແດງວ່າເປັນບັນຊີອອນລາຍ. ກໍສະແດງວ່າລາວຕົວະເຮົາອີກ ໂຕນີ້ນີ້ກໍໄດ້ເນາະ. ຄັນເປັນຈິງຄືເຂົາເຈົ້າເວົ້າ ກໍສະແດງວ່າລາວຕົວະເຮົາອີກ. ກໍປະມານນັ້ນແຫຼະ. ເອົາ ຂ້ອຍສົ່ງໃຫ້ເບິ່ງລະເນາະ. ກໍມີແຕ່ແນວນັ້ນແຫຼະພວກເຈົ້າ ມັນກໍສົມມາພາຄວນແລ້ວ. ອັນນີ້ທຸກຄົນກໍ ຄົນສະຫຼາດຈະຟັງເຂົ້າໃຈເນາະ. ມີແຕ່ເທົ່ານັ້ນແຫຼະ. ໄປລະ ບາຍບາຍ. ບາຍບາຍເດີ 1 ຊົ່ວໂມງ 50 ປາຍນາທີລະ. ໂອວົວ.